ແບ່ງເຄິ່ງກັນນະ ກຳມະການເຄິ່ງໜຶ່ງ ຊື້ບ້ານ ເອົາແມັກມາເຄິ່ງໜຶ່ງ. ຈັ່ງໃດກໍຂໍໂທດຂໍອະໄພ ຂໍແຊເພງນີ້ໄປເດີ ເພາະວ່າມັນມ່ວນຫຼາຍ ມັນເຂົ້າກັບວັດລາວພຸດທະວົງເນາະ ກັບຈັນດາ ແບ່ງເຄິ່ງ ແບ່ງເຄິ່ງ ຂໍໂທດຂໍອະໄພຫຼາຍໆ ແລ້ວກໍສະບາຍດີຍາລຸງວາດ ສະບາຍດີຍາລຸງທອງຈັນ ສະບາຍດີອ້າຍທີແມນ ເພາະວ່າບໍ່ໄດ້ເຫັນກັນດົນລະເນາະ ກໍຄືວ່າຫັ້ນລະ ທີມງານເຮົາຄາໄປຫຼິ້ນໄປທ່ຽວເນາະ ຊັມເມີເດ້ ດຽວນີ້ໃກ້ຊິຮອດຍາມໜາວ ແລ້ວກໍຊິໄດ້ອອກມາ ແລ້ວກໍອີກປະເດັນໜຶ່ງກໍຈັນດາຕາຍໄປແລ້ວ ອອກມາທຸກມື້ກໍບໍ່ໄດ້ ເພາະວ່າບໍ່ມີແນວເວົ້າເນາະ ເພາະວ່າຈັນດາກໍຕາຍໄປແລ້ວລະ. ແລ້ວກໍຂໍສະບາຍດີພໍ່ແມ່ພີ່ນ້ອງທາງບ້ານ ພໍ່ແມ່ພີ່ນ້ອງ FC ເນາະ ເປັນຈັ່ງໃດ ຄິດຮອດກັນບໍ່? ຄັນຄິດຮອດກໍກົດໃຈມາໄດ້ເດີ ກົດໃຈມາລັວໆໃຫ້ແດ່ ຄັນຄິດຮອດນະ ຄັນບໍ່ເຫັນຫົວໃຈແລ້ວບໍ່ຢາກອອກເດ້ ບໍ່ມີກຳລັງໃຈ ບໍ່ມີກຳລັງໃຈແລ້ວບໍ່ຢາກອອກເດ້ເນາະ ບໍ່ກົດໃຈມາໃຫ້ກັນນີ້ ເອີຍ. ເຂົ້າວັດ 500 ຫ້ວຍ ສິນກໍບໍ່ແລ້ວຈັກເທື່ອ 4 ປີແລ້ວ ຫ້ວຍ ມັນກໍຈະບໍ່ມີກຳລັງໃຈແລ້ວເນາະ. ຫ້ວຍ ແຕ່ຈັນດາ 40 50 ປີແລ້ວເດ້ ຍັງບໍ່ມີຫຍັງເຂົ້າ ຍັງບໍ່ມີຫຍັງ ອັນນ່າ ຈະເລີນຮຸ່ງເຮືອງເດ້ ຈັນດາ 40-50 ປີໄດ໋. ອັນນີ້ເຂົາເຈົ້າຮ້ອງເພງຍັງວ່າ 4 ປີຍັງບໍ່ແລ້ວຫຍັງ ເຫັນບໍ່? ຈັນດານີ້ເປັນ 40-50 ປີຍັງບໍ່ແລ້ວອີ່ຫຍັງ ເອີຍ ທາງຍ່າງກໍຍັງບໍ່ມີ. ເຂົາແຕ່ກີ້ເພິ່ນກໍຈະວ່ານ້ຳເພິ່ງເຮືອ ເສືອເພິ່ງປ່າ ເພິ່ນກໍຈະວ່າບາດນີ້ ບາດນີ້ປ່າເພິ່ງເສືອ ເຮືອເພິ່ງນ້ຳເດີ ພໍ່ແມ່ພີ່ນ້ອງ ບາດນີ້ລຸ້ນໃໝ່ຂຶ້ນມາແລ້ວກໍໄດ້. ແມ່ນໆ ເປັນຈັ່ງໃດ ສະບາຍດີຍາລຸງວາດ ສະບາຍດີຍາລຸງທອງຈັນ ສະບາຍດີ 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 ສະບາຍດີໝົດທຸກຄົນ. ກິນເຂົ້າກິນນ້ຳກັນຕອນແລງແລ້ວບໍ່ນໍ? ທາງບ້ານເຮົາກະກິນເຂົ້າເຊົ້າ ກະເປີດຟັງກັນແດ່ເດີ ໄປໄຮ່ໄປນາ ຜູ້ໃດໄປໂຕ່ງຕ້ອນໂຕ່ງປານີ້ກະຟັງໄປນຳແດ່ເດີ. ຍາມຝົນເນາະ ໃຜກໍໄດ້ປາບັກຫຼາຍໆ ໂອ້ ຕາສະອອນບ້ານເຮົາອຸດົມສົມບູນ. ບ້ານເຮົາຜູ້ໃດກິນເຂົ້າແລງຕອນນີ້ກໍເປີດຟັງເບິ່ງນຳແດ່ເດີ ກ່ອນນອນພໍໄດ້ເປັນນ້ຳຈິ້ມ. ເຈົ້າ ອັນນີ້ກໍມາຮອດຈຸດໝາຍປາຍທາງແລ້ວເນາະ ຍັງເຫຼືອອີກ 6 ມື້. ທາງໄທເມືອງລາວ ໂອ້ ຂອບໃຈອາຈານ ອາຈານບຸນພິງບໍ? ໂດຍ ສະຫວັດດີ ສະຫວັດດີເດີ ອາຈານທີ່ເຂົ້າມາຟັງນຳ ກາບນະມັດສະການ. ໂດຍ ໂອ້ ເພິ່ນພາກັນຄິດຮອດເນາະ. ໂອ້ ຂໍຮ່ວມທີມນຳແດ່ດູ. ໂອ້ ຢາກເຂົ້າມາບໍ່? ອັນນີ້ບໍ່ໄດ້ເວົ້າເລື່ອງ ອັນນີ້ນີ້ຂໍອະທິບາຍເນາະ. ອັນນີ້ເວົ້າເລື່ອງວັດເລື່ອງວາເນາະ ທີ່ວ່າພະເອົາວັດໄປຈຳນອງທະນາຄານເນາະ. ຕອນນີ້ກະທະນາຄານກະໃກ້ຊິມາຖາມໜີ້ທວງສິນລະເນາະ ແລ້ວກະບໍ່ໄດ້ເວົ້າເລື່ອງອື່ນເດີ ເວົ້າເລື່ອງວັດເລື່ອງວາ ເລື່ອງພຸດທະສາສະໜາເດີ. ອັນນີ້ຄັນຖ້າທ່ານຢາກເຂົ້າມາຮ່ວມ ເຮົາກະຍິນດີຕ້ອນຮັບເນາະ. ເປັນຈັ່ງໃດຍາລຸງວາດ? ກົດຫົວໃຈໃຫ້ຍາລຸງວາດເດີ FC ເດີ ກົດຫົວໃຈໃຫ້ເພິ່ນເດີ. ກົດໃຈມາ ກົດໃຈມາໃຫ້ສອງບ່າວນ້ອຍເດີ ສອງບ່າວນ້ອຍເຂົ້າມາ. ໂອເຄ ກ່ອນອື່ນຂ້າພະເຈົ້າກໍຂໍສະແດງຄວາມຂອບອົກຂອບໃຈ ກ່ອນອື່ນກໍຂໍຂອບອົກຂອບໃຈຄະນະໂຊຊຽວມີເດຍພວກເຮົາ ແລ້ວກະຄືໂຄສົກນາງຄຣິສໂຕ ແລ້ວກະນາງເຈນຜູ້ຄວບຄຸມເຄື່ອງ ແລ້ວກະທ່ານຈີແມນ ແລ້ວກະທ່ານທອງຈັນເນາະ ແລ້ວກະທ່ານສີທອງ ຄືເພິ່ນຊິບໍ່ອອກມື້ນີ້ ເພິ່ນຄືຊິກິນຢາລົງເມັດບໍ່ຮູ້ວ່າ ແລ້ວກະທ່ານສົມເພັດເພິ່ນ. ອັນນີ້ກໍຂໍຂອບອົກຂອບໃຈ FC ເບິດທຸກໆຄົນ ຍາດຕິພີ່ນ້ອງຊາວລາວຊາວພຸດທີ່ຕິດຕາມມາ 2-3 ປີນີ້ເນາະ. ມື້ນີ້ກໍແປວ່າຈະມາເວົ້າເລື່ອງວັນລໍຄອຍ ວັນລໍຄອຍຂອງພວກເຮົາທີ່ວ່າວັດລາວພຸດທະວົງຈະຕົກເປັນຂອງໃຜ ຫຼືຊິໄດ້ຫຼືບໍ່ໄດ້. ອັນນີ້ກໍມາຮອດແລ້ວເດີ ຍາດຕິພີ່ນ້ອງ FC ແລະຊາວພຸດໝົດທຸກຄົນ ບໍ່ວ່າພາຍໃນສະຫະລັດອາເມລິກາ ບໍ່ພາຍໃນລັດເວີຈີເນຍ ແມຣີແລນ ວໍຊິງຕັນ ດີຊີ ນອດຄາໂຣໄລນາ ກໍທົ່ວໂລກ ກໍໃຫ້ຮູ້ນຳກັນວ່າ ວັນລໍຄອຍ ວັນ ເດືອນ 10 ວັນທີ 3 ເດືອນ 10 ວັນທີ 3 ຈະມາຮອດແລ້ວ. ມື້ນີ້ກໍວັນທີ 25 ແລ້ວ ຫຼື 26 ແລ້ວ. ສະນັ້ນກໍພວກເຮົາອອກມານີ້ກໍບໍ່ແມ່ນອອກມາຫຍັງ ຢາກມາຂ່າວໃຫ້ຍາດຕິພີ່ນ້ອງ FC ຫຼືຊາວພຸດທຸກຄົນທີ່ຕິດຕາມລາຍການມານີ້ ກໍພວກເຮົາກໍຢາກຮູ້ຄືກັນ. ໂດຍສະເພາະພວກຂ້າພະເຈົ້າຜູ້ຫົວໜ້າຄະນະໂຊຊຽວມີເດຍນີ້ກໍຢາກຮູ້ວ່າ ທາງຄະນະກຳມະການວັດລາວພຸດທະວົງ ການນຳພາຂອງເພິ່ນກໍມີ ອັນນີ້ກໍບໍ່ແມ່ນພື້ນຜູ້ໃດ ກໍຂ້າພະເຈົ້າກໍຂໍເອີ່ຍຊື່ເນາະ ລາງຄົນກໍຊິບໍ່ເຂົ້າໃຈ ບໍ່ແມ່ນເຮົາວ່າຊິມານັ້ນດອກ. ຄະນະກຳມະການພາຍໃນວັດ ພາຍໃນ ກໍແມ່ນ ຢ່າງປັດຈຸບັນນີ້ ກໍອາຈານໜູໃໝ່ນີ້ກໍຄືຊິບໍ່ແມ່ນຄະນະກຳມະການ ຫຼືວ່າເພິ່ນແຕ່ງຕັ້ງໃໝ່ ເຮົາກໍບໍ່ຮູ້ອັນນີ້ເນາະ. ແຕ່ເຮົາຮູ້ແນ່ນອນແມ່ນຄູບາອ່ອນຕາ ທີ່ຢູ່ໃນອັນນ່າ ຄະນະກຳມະການພາຍໃນ ພາຍໃນແມ່ນຄູອ່ອນຕາ ແລະ ພາຍນອກ ທີ່ເປັນອັນນ່າ ອອກຕົນຍາດໂຍມກໍມີທ່ານ ນະ ພະສະຫວັດ ແລ້ວກໍທ່ານ ຈິນນາດ ນະ ຈຳປາສັກ ແລ້ວກໍນາງເກດ ແລ້ວກໍນາງພະຍາລຽນ ແລ້ວກໍທ່ານ ສີສົມພັນເນາະ. ອັນນີ້ກໍແມ່ນຄະນະກຳມະການຮັບຜິດຊອບເລື່ອງວັດເພິ່ນ ແລະ ເມື່ອມາຮອດມື້ຮອດວັນແລ້ວ ເຮົາກໍບໍ່ຮູ້ວ່າເພິ່ນຊິເປັນແນວໃດ ຊິໄດ້ຫຼືວ່າບໍ່ໄດ້. ອັນນີ້ກໍຢາກໃຫ້ຍາດຕິພີ່ນ້ອງຊາວລາວຊາວພຸດຕິດຕາມນຳກັນ ຄະນະໂຊຊຽວມີເດຍ ຫຼືວ່າຜູ້ນຳຕິດຕາມ ຫຼືວ່າຊາວພຸດທຸກໆຄົນທົ່ວໂລກ ທີ່ວ່າມາເຄີຍສ້າງເຄີຍສາ ເຄີຍມາອັນນ່າ ຊ່ວຍຊຸກຍູ້ ແລະກໍຕໍ່ໄປກໍອາຈານບຸນມີອີກ ບາດນີ້ກໍຊິໄດ້ມາຫຼືບໍ່ມາ ກໍໃຫ້ຕິດຕາມໄປນຳກັນ ເພາະວ່າເຮົາກໍລໍວັນລໍຄອຍ ຈັກຊິມາຮອດແລ້ວວ່າຊັ້ນ ແຕ່ຍັງບໍ່ທັນໄດ້ຮອດ ຍັງຢູ່ປະມານຫົກມື້ ເຈັດມື້ວ່າຊັ້ນ ເພາະວັນທີ 3 ເດືອນໜ້ານີ້ ເດືອນໜ້ານີ້ແຫຼະ. ສະນັ້ນກໍພວກຂ້າພະເຈົ້າອອກມາມື້ນີ້ກໍເໝືອນຈອກມາ ຢາກມາເວົ້າໃຫ້ຍາດຕິພີ່ນ້ອງຊາວລາວຊາວພຸດ FC ໝົດທຸກຄົນ ບໍ່ວ່າໃກ້ແລະໄກ ເພາະວ່າທັງລາວອີສານເຮົາບໍ ບໍ່ວ່າທັງເມືອງລາວເຮົາບໍ ຫຼືວ່າທົ່ວໂລກ ໃຫ້ເຂົ້າໃຈວ່າພວກເຮົາອອກມາມື້ນີ້ ກໍມາເວົ້າໃຫ້ຍາດຕິພີ່ນ້ອງເຂົ້າໃຈ ບໍ່ແມ່ນວ່າພວກເຮົານີ້ນອນຫຼັບທັບສິດ ບໍ່ແມ່ນພວກເຮົານີ້ນອນຫຼັບທັບສິດວ່າພວກເຮົາບໍ່ໄດ້ຕິດອັນນ່າ ແຕ່ເລື່ອງທາງອັນນ່າ ຄະດີ ທາງອັນນ່າ ຄັນຊິເວົ້ານະ ບໍ່ແມ່ນທາງຄະດີ ທາງກົດໝາຍຫັ້ນ ພວກເຮົາກໍຍັງດຳເນີນການຕໍ່ໄປເດີ ຍາດຕິພີ່ນ້ອງ ພວກເຮົາບໍ່ໄດ້ອັນນ່າເຊົາ ພວກເຮົາກໍຍັງຕໍ່ສູ້ຕໍ່ໄປທາງດ້ານກົດໝາຍນະ ເພາະວ່າທາງສານກໍເພິ່ນກໍບໍ່ທັນຕັດສິນວ່າ ຊິໃຫ້ໃຜເປັນເຈົ້າ ອັນນ່າ ຜູ້ບໍລິຫານວັດແທ້ ແລ້ວກໍເພິ່ນກໍບໍ່ໄດ້ບອກວ່າພວກເຮົານີ້ບໍ່ມີສິດ ແຕ່ວ່າພວກເຮົາກໍຍັງຕໍ່ສູ້ກັນທາງດ້ານກົດໝາຍ ເພາະເມືອງອັນນີ້ເມືອງກົດໝາຍ ເມືອງອາເມລິການີ້ບໍ່ຄືບ້ານເຮົາເມືອງເຮົາ ເມືອງເຮົາເອົາເຖົ້າແກ່ເປັນຕົ້ນ ຄູບາອາຈານພໍ່ບ້ານຕາແສງ ຫຼືວ່າແນວໂຮມປັດຈຸບັນນີ້ ມາເປັນຜູ້ຕັດສິນ ແຕ່ເມືອງອາເມລິກາເຂົາດ້ານກົດໝາຍມາຕັດສິນ. ສະນັ້ນຈະວ່າຢາກໃຫ້ FC ຍາດຕິພີ່ນ້ອງຊາວລາວຊາວພຸດ ບໍ່ວ່າໃນຂົງເຂດນະຄອນວໍຊິງຕັນ ກໍຄືທົ່ວໂລກຫັ້ນແຫຼະ ໃຫ້ຮູ້ວ່າພວກເຮົາຍັງຕໍ່ສູ້ກັນຢູ່ເດີ ຍາດຕິພີ່ນ້ອງເອີຍ ທີ່ຍາດຕິພີ່ນ້ອງທີ່ອຸປະຖຳຄ້ຳຊູມາອອກເງິນອອກຄຳບໍ ທີ່ວ່າສົ່ງປັດຈຸປັດໄຈມາຊ່ວຍທາງອົງການ LGCA ນີ້ ກໍພວກຂ້າພະເຈົ້າກໍຂໍຂອບອົກຂອບໃຈ ທີ່ເປັນຜູ້ອຸປະຖຳຄ້ຳຊູມາຕໍ່ສູ້ມາ 3 ປີປາຍແລ້ວ. ພວກເຮົາກໍໄດ້ຈ່າຍຄ່າລອຍຢອກລອຍເຢີ ຄ່າເອກະສານທຸກສິ່ງທຸກຢ່າງ. ອັນນີ້ກໍຢາກແຈ້ງມາຍາດຕິພີ່ນ້ອງ ໃຫ້ກຳລັງໃຈນຳກັນ ເພາະວ່າການຕໍ່ສູ້ມັນບໍ່ແມ່ນຊິວ່າມື້ນີ້ລະມື້ອື່ນມັນຊິຮູ້ ແຕ່ວ່າດຽວນີ້ແຕ່ຄະດີເຮົາກໍຍັງຕໍ່ສູ້ກັນຢູ່. ສະນັ້ນກໍຢາກແຈ້ງໃຫ້ຍາດຕິພີ່ນ້ອງໝົດທຸກຄົນ ບໍ່ວ່າຄູບາອາຈານທຸກອາດທຸກອົງ ຜູ້ຕິດຕາມ ຄູບາທຸກອາດທຸກອົງທີ່ຕິດຕາມ ບໍ່ວ່າພາຍໃນສະຫະລັດອາເມລິກາເຮົາ ຫຼືພາຍນອກກໍຕາມ ພວກຂ້າພະເຈົ້າພ້ອມດ້ວຍອົງການ LGCA ພ້ອມດ້ວຍທະນາຍຄວາມ ກໍຍັງພະຍາຍາມອັນນ່າເຮັດໄປເລື້ອຍໆ ເພາະວ່າເຮົາກໍຢາກໄດ້ວັດລາວພຸດທະວົງນີ້ ມັນເປັນມົນລະດົກຕົກທອດແຕ່ບັນພະບຸລຸດ. ບັນພະບຸລຸດນີ້ເປັນຫຍັງຈະເອີ້ນວ່າບັນພະບຸລຸດ? ເພາະວ່າເພິ່ນຜູ້ເຄີຍສ້າງເຄີຍສາ ເພິ່ນຜູ້ລົງຫົວລົງທ້າຍນຳກັນນີ້ກໍລົ້ມຫາຍຕາຍໄປຫຼາຍແລ້ວ. ກໍສັກຕົວຢ່າງຄືແມ່ຂາວພູ ລັດສະໝີ ນໍຕັນບໍ ຍາແມ່ຄຳສະຫວ່າງບໍ ທ່ານນາຍພົນອຸດອນບໍ ຍາແມ່ບຸນຊູບໍ ການລ່ວງລັບໄປແລ້ວ ກໍຫຼາຍຄູ່ຫຼາຍຄົນຢູ່ໃນຂົງເຂດນະຄອນວໍຊິງຕັນ ດີຊີ ນີ້ ຫຼາຍອັນນ່າ ທ່ານວ່າມະຫາ ກໍຫຼາຍມະຫາໄປໝົດແລ້ວ ເພາະວ່າເຖົ້າສະແລແກ່ສະລາ ເພາະເວລາສ້າງວັດນັ້ນອາຍຸເພິ່ນກໍ 40 50 ແລ້ວ. ສະນັ້ນຈັ່ງວ່າຂໍຂ່າວມາຍາດຕິພີ່ນ້ອງໝົດທຸກຄົນ ບໍ່ໃຫ້ຄິດວ່າພວກຂ້າພະເຈົ້າ ແລະ ອົງການ LGCA ແລະ ກໍທາງທະນາຍຄວາມພວກເຮົານີ້ ບໍ່ມີການຕໍ່ສູ້. ພວກເຮົາຕໍ່ສູ້ ຍາດຕິພີ່ນ້ອງທີ່ອັນນ່າມາຊ່ວຍມາຊູເລື່ອງດ້ານເງິນດ້ານຄຳ ອັນນີ້ກໍຄືກັນ ຂໍຂອບອົກຂອບໃຈໝົດທຸກຜູ້ທຸກຄົນ ໃຫ້ເຂົ້າໃຈ. ບໍ່ແມ່ນວ່າເຮົາອອກມານີ້ ເຮົາຊິມາໃສ່ຮ້າຍປ້າຍສີຝ່າຍໃດຝ່າຍໜຶ່ງ ແຕ່ວ່າຄັນຊິເວົ້າແລ້ວກໍ ແຕ່ອັນນີ້ກໍບໍ່ແມ່ນວ່າດູຖູກດູໝິ່ນດູປະໝາດຢາດທານເພິ່ນດອກ ແຕ່ເພິ່ນບໍ່ໄດ້ລົ້ມຫາຍຕາຍໄປ ເພິ່ນກໍບໍ່ອອກມາອັນນ່າແກ້ໄຂບັນຫາ. ອັນນີ້ກໍເວົ້າ ຄືວ່າພະຈັນດາທີ່ວ່ານັ້ນອອກມານີ້ ແລ້ວກໍຜູ້ທີ່ຍັງຄືທ່ານສຸດທະລົງບຸດຕະ ກໍບໍ່ເວົ້າ ອອກມາເວົ້າມາຫາ ແລ້ວກໍບໍ່ມາອັນນັ້ນກັນ ມີຕິດຕໍ່ພົວພັນບໍ່ ໄກ່ເກ່ຍກັນບໍ່ ວັດນີ້ຊິດຳເນີນໄປທາງໃດ ແລະໂດຍສະເພາະຄືນາງອາລີນອີກ ບາດນີ້ ນາງອາລີນນີ້ກໍຄືເຮົາເວົ້າມາແລ້ວ ລາງຄົນກໍ FC ບາງຄົນກໍຊິເຂົ້າມາປາຍແຖວ ແລ້ວກໍຫາກໍໄດ້ຟັງນີ້ກໍບໍ່ເຂົ້າໃຈ. ນາງອາລີນນີ້ແມ່ນວ່າຄົນ ອັນນ່າ ຄັນຊິເວົ້ານະ ຄົນອາເມລິກາຫັ້ນແຫຼະ ເພິ່ນກໍເປັນຄົນຊາດໜຶ່ງ ແຕ່ມາຢູ່ໃນສະຫະລັດອາເມລິກາຄືກັນ ຄືພວກເຮົານີ້ແຫຼະ. ແຕ່ວ່າສຸດທະລົງບຸດຕະກັບຈັນດານີ້ ໄປເຊື້ອເຊີນເພິ່ນ ຫຼືຫຍັງກໍແລ້ວແຕ່ນີ້ ຂ້າພະເຈົ້າກໍບໍ່ໄດ້ເຂົ້ານະ. ນາງອາລີນນີ້ເປັນອັນນ່າ ບອດດີເຣັກເຕີ ຄັນຊິເວົ້າບ້ານເຮົາກໍເວົ້າຕາມພາສາບ້ານເຮົາ ນີ້ເປັນເຈົ້າຂອງ ເປັນເຈົ້າຂອງວັດວ່າຊັ້ນຊະ. ທ່ານຈັນດານີ້ກໍເປັນຜູ້ຊ່ວຍວັດ ແລ້ວກໍທ່ານສຸດທະວົງເປັນຜູ້ຊ່ວຍ. ເມື່ອມັນເປັນເລື່ອງຈັ່ງຊີ້ແລ້ວ ເພິ່ນກໍບໍ່ອອກມາແກ້ໄຂ. ຈັນດາເວລາມີຊີວິດຢູ່ກໍເວົ້າວ່າ ວັດນີ້ເປັນຂອງໝົດທຸກຄົນ ບໍ່ແມ່ນຂອງຜູ້ໃດຜູ້ໜຶ່ງ ບໍ່ແມ່ນຂອງພະອົງໃດພະອົງໜຶ່ງ. ອັນນີ້ກໍຈັນດາກໍເວົ້າຄືກັນ ແຕ່ວ່າບໍ່ຍອມວ່າໃຫ້ພວກເຮົາໝົດທຸກຜູ້ທຸກຄົນໃນຂົງເຂດນະຄອນວໍຊິງຕັນນີ້ ເຂົ້າໄປທຳບຸນທຳທານ ຫຼືເຂົ້າໄປຢ້ຽມສົບ ອັນຢ້ຽມທາດພໍ່ທາດແມ່. ອັນນີ້ລະມັນເປັນບັນຫານະ ອັນນີ້ຈັ່ງວ່າຢາກແຈ້ງມາຍັງຍາດຕິພີ່ນ້ອງ ໃຫ້ອັນນ່າເຂົ້າໃຈວ່າ ໂອ້ ຄືມາມິດມາມີແທ້ໆ ຕົກມາ ຄືບໍ່ມີໃຜອອກມາລາຍກອກລາຍການວ່າຊັ້ນ. ອັນນີ້ກະ ບາດນີ້ພວກເຮົາກໍອອກມາຕາມມັນອັນນີ້ ມາແຈ້ງມາຂ່າວໃຫ້ຍາດຕິພີ່ນ້ອງວ່າພວກເຮົານີ້ບໍ່ໄດ້ເຊົາ ພວກເຮົາບໍ່ໄດ້ຍອມ ພວກເຮົາຍັງມີອົງການ LJC ແລ້ວກໍພວກເຮົາຍັງມີ lawyer ຢູ່ ຕໍ່ສູ້ຢູ່ກັນຢູ່ເດີ ຍາດຕິພີ່ນ້ອງ. ອັນນີ້ກໍຂໍແຈ້ງມາໝົດທຸກໆຄົນໃຫ້ຊາບ ແລະຜູ້ໃດມີໃຈສັດທາ ຫຼືວ່າຢາກຊຸກຍູ້ອົງການ LJ ໃນການຕໍ່ສູ້ນີ້ກໍ ພວກຂ້າພະເຈົ້ານີ້ກໍເປັນຜູ້ເຖົ້າຜູ້ແກ່ ກໍຂໍຄວາມຮ່ວມໄມ້ຮ່ວມມືໝົດທຸກຄົນ ເພາະວ່າເຮົາຢາກໄດ້ວັດກັບຄືນມາສູ່ອັນນ່າໝົດທຸກຄົນ ແລະກໍໂດຍສະເພາະພິເສດກໍຄືຢາກໄດ້ຍາທ່ານບຸນມີນີ້ແຫຼະ ເພິ່ນໄປຢູ່ເມືອງໄທກໍ 3 ປີປາຍແລ້ວ ເພິ່ນກໍເຖົ້າສະແລແກ່ຊະລາ ແລ້ວເຮົາກໍຢາກໄດ້ກັບລາວຕາຄືນມາ. ຖ້າວ່າເຮົາໄດ້ເພິ່ນກັບລາວຕາຄືນມາ ພວກເຮົາຈັ່ງຊິຫາທາງສ້າງສານ ຫຼືວ່າຫຍັງກໍແລ້ວແຕ່. ຄັນມາເວົ້າເລື່ອງວ່ານາ ເລື່ອງເງິນທີ່ຈັນດາ ຫຼືວ່າອາລິນ ສຸດທະວົງ ຕິດໜີ້ນີ້ ມື້ວັນທີ 3 ເດືອນ 10 ນີ້ ຈະຈ່າຍເຂົາເຈົ້ານີ້ 533,000 ກໍເປັນໜ້າທີ່ຂອງເພິ່ນ ແຕ່ວ່າເຮົາກໍບໍ່ເຂົ້າໃຈວ່າເພິ່ນມີຫຼືບໍ່ ໂດຍສະເພາະພິເສດສຸດກໍແມ່ນນາງພະຍາລຽນເນາະ ເພາະວ່ານາງພະຍາລຽນນີ້ກໍລະຮູ້ແລ້ວວ່າ ເຮົາກໍອອກຄລິບໃຫ້ຍາດຕິພີ່ນ້ອງເບິ່ງແລ້ວ ນາງພະຍາລຽນເພິ່ນອາສາສະໝັກເຂົ້າໄປຢາກຫາເງິນມາໄຖ່ໜີ້ວັດແທນຈັນດານີ້ແຫຼະ ເພາະວ່າຈັນດາກໍບໍ່ໃຫ້ຫ່ວງ ຈັນດາກໍວ່າ ວັດຢູ່ໃນສະຫະລັດອາເມລິກາມີ 120 ວັດ ເພິ່ນວ່າ ບໍ່ໃຫ້ອອກຕົນຍາດໂຍມເປັນຫ່ວງ ແລ້ວກໍມີສະມາຊິກເພິ່ນອີກ 2,500 ຄົນ. ອັນນີ້ກໍເປັນຄວາມເວົ້າ ແຕ່ວ່າອັນນີ້ເຮົາກໍບໍ່ໃສ່ຮ້າຍປ້າຍສີຄົນລົ້ມຫາຍຕາຍໄປເນາະ. ແຕ່ກີ້ເຮົາກໍບໍ່ເອົາໃຫ້ຍາດຕິພີ່ນ້ອງ ຫຼື FC ຫຼືຊາວພຸດຟັງຢູ່ ເພາະວ່າເຮົາກໍຍັງມີຄລິບຢູ່ ວ່າຈັນດາເວົ້າອັນໃດເວົ້າອັນໃດ ເຮົາກໍ ດຽວນີ້ເຮົາກໍ ດຽວເຮົາມີແຕ່ວ່າ ດຽວນີ້ເຮົາຢາກຮູ້ວ່າ ທ່ານສຸດທະວົງ ກັບນາງອາລິນ ຫຼືວ່າຄະນະກຳມະການທີ່ຂ້າພະເຈົ້າອ້າງຂຶ້ນມານີ້ ເພິ່ນມີແນວຄິດແນວໃດ ຖ້າວ່າວັດນີ້ບໍ່ໄດ້ເສຍຢູ່ໃນກຳມືຂອງພວກເພິ່ນ ບໍ່ຮູ້ວ່າເພິ່ນມີເງິນເອົາໄປໃສ່ໄປແທ່ງເອົາມາ ແລ້ວກໍຂ້າພະເຈົ້າກໍ ອັນນີ້ກໍຍໍມືສາທຸການນຳ. ແຕ່ມື້ໃດມື້ໜຶ່ງ ພວກເຮົາກໍຄິດວ່າຈະໄດ້ຮ່ວມມືກັນ ຖ້າບຸນວາສະໜາບາລະມີຂອງພວກເຮົາຊິໄດ້ສ້າງສານ ຮ່ວມບຸນຮ່ວມທານນຳກັນ ອັນນີ້ຂ້າພະເຈົ້າກໍຍິນດີ. ແຕ່ຂ້າພະເຈົ້າບໍ່ຍິນດີນີ້ກໍຄືວ່າ ວັນທີ 3 ນີ້ກໍຖືກເຂົາຍຶດແບັງຍຶດໄປ ອັນນີ້ແມ່ນບໍ່ມີຄວາມຍິນດີເລີຍ ມີຄວາມນ້ຳນ້ອຍທ້ອຍໃຈແຫຼະ ເພາະວ່າຖ້າເຂົາຍຶດແລ້ວ ຍາທ່ານບຸນມີເພິ່ນກໍຊິບໍ່ໄດ້ກັບລາວຕາວຄືນມາ ແລະພວກເຮົາກໍເສຍອັນນ່າ ເຫື່ອແຮງ ເສຍຊັບສົມບັດ ເສຍຄວາມຕັ້ງໃຈມາແຕ່ປີ 1980 ພວກເຮົາຂົນຂວາຍຢາກໄດ້ວັດ ການນຳພາພາຍໃນ ກໍຄືຍະຖາ ບຸນມີ ແລ້ວກໍຈັນດາ ແລ້ວກໍອາຈານທອງພັນ. ພາຍນອກກໍແມ່ຂາວ ພູລັດສະໝີ ນໍຕັນ ແລ້ວກໍມີຍາແມ່ຄຳສະຫວ່າງ ຫຼາຍຄູ່ຫຼາຍຄົນນະ ຍາແມ່ບຸນຊູບໍ ຫຼາຍນັ້ນແຫຼະ ຄັນພັນລະນາໄປກໍມັນກໍບໍ່ນັ້ນ ແລ້ວກໍມີລູກຫຼານຕໍ່ມາ ຕໍ່ມາ ມາຈົນຮອດ 2019 ຈະມີບັນຫາ. ອັນນີ້ແຫຼະຈະວ່າພວກຂ້າພະເຈົ້າອອກມາແຈ້ງຂ່າວໃຫ້ຍາດຕິພີ່ນ້ອງ FC ເຂົ້າໃຈ ບໍ່ແມ່ນວ່າເຫັນວ່າມິດໄປບໍ່ແມ່ນນອນຫຼັບ ມິດໄປບໍ່ແມ່ນນອນຫຼັບ. ເຫດຜົນກໍມີຫຼາຍຢ່າງ ມີຫຼາຍກໍລະນີ ກໍຄືເວົ້າແຫຼະ ຊຳເມີກໍໄປຫັ້ນໄປນີ້ແດ່ ເວລົມເວລາເຮົາກໍຍັງບໍ່ມີ. ບາດນີ້ເຮົາເຂົ້າມາໃນຍາມນີ້ແຫຼະ ພວກເຮົາກໍຈະມີເວລາອອກມາໂອ້ລົມກັບຍາດຕິພີ່ນ້ອງ ຂໍຄວາມຄິດຄວາມເຫັນມາຍັງຈາກພີ່ນ້ອງໝົດທຸກຄົນ ຄອມເມັນເຂົ້າມາ ຖ້າວ່າພວກທ່ານມີຫຍັງຢາກຖາມຫຼືຫຍັງ ກໍຂໍເຊີນຄອມເມັນເຂົ້າມາ ພວກຂ້າພະເຈົ້າກໍຈະຊີ້ບອກແນະນຳ ຫຼືວ່າພວກທ່ານມີແນວໃດ ແນວຄິດແນວໃດດີ ກໍຂໍເຊີນໃຫ້ຍາດຕິພີ່ນ້ອງ FC ທຸກຄົນນັ້ນ ຮ່ວມຄວາມຄິດຄວາມເຫັນນຳກັນ. ອັນນີ້ຂ້າພະເຈົ້າຂໍຂອບໃຈ. ຕໍ່ໄປນີ້ຂ້າພະເຈົ້າກໍຢາກຂໍໃຫ້ນາງຄຣິສໂຕ ຫຼືວ່າຜູ້ໃດຜູ້ໜຶ່ງຕອບ ອັນນ່າ ຖາມ ຫຼືວ່າອີ່ຫຍັງກໍແລ້ວແຕ່. ອັນນີ້ຂໍຂອບໃຈ. ຂອບໃຈຫຼາຍໆ ຍາລຸງຫວາດ. ອ້າຍຈິມແມ່ນມີຄຳຖາມຫຍັງບໍ່ ທີ່ວ່າຍາລຸງຫວາດເພິ່ນໄດ້ເວົ້າຜ່ານມາເນາະ? ເຊີນເລີຍ. ເຮົາໂສກັນມື້ນີ້ ມາໂສກັນ ມາໂສກັນມື້ນີ້ ມາສົນທະນາກັນມື້ນີ້. ເອົາເລີຍ ອ້າຍຢາກຖາມ. ຈຸດໃຫຍ່ກໍຢາກໃຫ້ FC ຫັ້ນນະ ສົນທະນານຳເນາະ ຄືຍາລຸງຫວາດເພິ່ນເວົ້າຫັ້ນລະ ເພາະວ່າມັນກະຈໍ້ມາແລ້ວ ແລ້ວກະເວລາຈໍ້ເຫຼືອອີກອາທິດດຽວ. ສະນັ້ນກໍຢາກໃຫ້ FC ເນາະ ເພິ່ນກໍມີອັນໃດທີ່ວ່າສົນທະນາກັນເບິ່ງວ່າມັນຊິເປັນໄປໄດ້ບໍ່ ເລື່ອງວັດເລື່ອງວານີ້ ມັນຊິຕົກມືເປັນຂອງທະນາຄານບໍ່ ຫຼືວ່າຍັງຊິເປັນຂອງພໍ່ແມ່ພີ່ນ້ອງປະຊາຊົນຢູ່ຄືເກົ່າ. ກໍຢາກໃຫ້ FC ຫັ້ນແຫຼະເນາະ ບາງເທື່ອຜູ້ເພິ່ນກໍຢູ່ທາງໃກ້ບໍລິເວນນັ້ນ ເພິ່ນກໍຮູ້ເລື່ອງຮູ້ລາວດີກວ່າພວກເຮົາ ກໍຢາກໃຫ້ເພິ່ນຊ່ອຍໆກັນຄອມເມັນສົນທະນາເຂົ້າມາ ຫຼືວ່າຜູ້ໃດມີຫຍັງຂ້ອງສົນໃຈອັນໃດ ຢາກຖາມນຳຍາລຸງຫວາດ ຍາລຸງທອງຈັນ ກໍຂໍເຊີນເດີ ເປັນໂອກາດໃຫ້ພໍ່ແມ່ພີ່ນ້ອງເຮົາ ເພາະວ່າມັນກໍຈໍ້ເຂົ້າມາແລ້ວເນາະ ຫຼືວ່າຊ່ວຍແນວຄິດແນວເຫັນກັນເບິ່ງ. ແຕ່ຂ້ານ້ອຍເອງກໍຢາກຖາມຍາລຸງທັງສອງຫັ້ນແຫຼະເນາະ ວ່າຄືໃນເມື່ອມັນຈໍ້ເຂົ້າມາຈັ່ງຊີ້ແລ້ວ ຕາມແນວຄິດຍາລຸງທັງສອງນີ້ ຄິດວ່າຈັ່ງໃດ ມັນ ອັນນ່າ ວັດວາອາຮາມເຮົານີ້ ເພິ່ນຍັງຊິອັນນັ້ນບໍ່ເນາະ ເພິ່ນຍັງຊິແບບວ່າດຳເນີນໄປຕໍ່ບໍ່ ແລ້ວເພິ່ນຊິໄປໄຖ່ເອົາມາເປັນຂອງພໍ່ແມ່ພີ່ນ້ອງປະຊາຊົນຄືເກົ່າບໍ່ ຫຼືວ່າເພິ່ນຊິປ່ອຍມືວາງ ແບບວ່າເອົາໄປເປັນຂອງທະນາຄານໄປຊື່ໆ. ອັນນີ້ເຮົາກໍຢາກໃຫ້ຍາລຸງເນາະ ລອງຊ່ອຍ ອັນ ໃຫ້ລູກຫຼານ ແນວຄິດໃຫ້ລູກຫຼານທົ່ວໆໄປຟັງຫັ້ນແຫຼະ. ອັນນີ້ສຳລັບຂ້າພະເຈົ້ານີ້ເນາະ ຂໍວິໄຈວິຈານວ່າ ອັນນີ້ເຮົາກໍຄິດວ່າ ຄັນວ່າຄົນລາວແທ້ຫັ້ນນະ ໜຶ່ງ ຄົນລາວເຮົາບໍ່ຍອມເສຍປຽບ ຕາມຂ້າພະເຈົ້າຄິດເນາະ ແລະ ຄະນະກຳມະການປັດຈຸບັນໃນວັດລາວພຸດທະວົງ ເພິ່ນກໍຈະບໍ່ຍອມເສຍປຽບຄືກັນ. ຄັນເພິ່ນຄິດວ່າເພິ່ນຍອມເສຍປຽບ ຫຼືຍອມເຂົ້າກັນຫັ້ນນະ ເພິ່ນກໍຕ້ອງຮຽກຮ້ອງໃຫ້ຮ່ວມກັນຫາທາງອອກ. ແຕ່ນີ້ຂ້າພະເຈົ້າກໍຄິດວ່າເພິ່ນບໍ່ຍອມເສຍປຽບ ອາດເພິ່ນຈະມີເງິນ ແລະ ເພິ່ນຈະແກ້ໄຂບັນຫານີ້ໄດ້. ຄະນະກຳມະການປັດຈຸບັນນີ້ ຄັນວ່າເພິ່ນບໍ່ແກ້ໄຂບໍ່ໄດ້ ເພິ່ນກໍຕ້ອງ ອັນ ຖືກຕ້ອງປອງດອງ ຫຼືວ່າຫຼັງຈາກ ອັນ ທ່ານຈັນດາຕາຍໄປແລ້ວຫັ້ນ ເພິ່ນກໍມີການເວົ້າ ເພິ່ນວ່າຈະມີການປະຊຸມ ແລກຄວາມຄິດຄວາມເຫັນ ຫາທາງອອກນຳກັນ. ບັດຈົນຮອດສົ່ງສະການ ຈົນຮອດປັດຈຸບັນນີ້ ກໍບໍ່ມີເຈລະຈາ ຫຼືວ່າມີວີ່ແວວຫຍັງວ່າຊິ ອັນ ປະຊຸມຮ່ວມ. ອັນນີ້ຂ້າພະເຈົ້າຄິດວ່າເພິ່ນອາດຈະມີທາງອອກແລ້ວ ແຕ່ວ່າຂ້າພະເຈົ້າຄິດຈັ່ງຊັ້ນ. ສຳລັບຂ້າພະເຈົ້າ ແນວຄິດຂ້າພະເຈົ້າເດີ ນີ້ເດີ ແຕ່ວ່າແນວຄິດຜູ້ອື່ນບໍ່ຈັກ. ແຕ່ວ່າຄັນວ່າມັນໄດ້ຄືນ ຄືຂ້າພະເຈົ້າເວົ້າມາ ມັນກໍຍໍມືສາທຸ ເພາະບຸນວາສະໜາບາລະມີຄົນລາວເຮົາຍັງຊິໄດ້ວັດກັບຄືນມາຢູ່. ເຖິງແມ່ນພວກເຮົາ ຄືຂ້າພະເຈົ້າເອງທີ່ບໍ່ໄດ້ເຂົ້າໄປກໍບໍ່ມີບັນຫາ ຂໍໃຫ້ເປັນວັດລາວພຸດທະວົງ ແລ້ວກໍມີຍາດຕິພີ່ນ້ອງລູກຫຼານເກີດໃໝ່ໃຫຍ່ລຸນເຂົ້າໄປອຸປະຖຳຄ້ຳຊູ ຂ້າພະເຈົ້າກໍພໍໃຈລະ. ອັນນີ້ຄວາມຈຸດປະສົງ. ຖ້າວ່າມັນເສຍໄປບັດນີ້ ໂດຍບໍ່ນັ້ນຄືທ່ານຈິແມນເວົ້ານັ້ນ ອັນນີ້ຂ້າພະເຈົ້າຂໍສະແດງຄວາມເສຍໃຈນຳ ທີ່ວ່າສ້າງມາເປັນແບບນີ້ແຫຼະ ສ້າງຂຶ້ນມາ ເກືອບໄດ້ຫຼາຍສະຕະວັດແລ້ວ ຊິມາໃຫ້ມັນເສຍໄປສະບາຍໆ ມັນບໍ່ແມ່ນວ່າເສຍຍ້ອນຫຍັງເດ້ ຍາດຕິພີ່ນ້ອງ ເສຍຍ້ອນຄວາມຂີ້ໂລບ ຂີ້ໂລບ ກິເລດຂອງຄົນ. ມັນບໍ່ແມ່ນວ່າເສຍ ວ່າບໍ່ມີເງິນໃຊ້ເງິນຈ່າຍ ເພາະວັດນີ້ມັນ pay off ແລ້ວ ແຕ່ຍ້ອນຄວາມຢາກໄດ້ ຢາກມີ ຢາກຮັ່ງ ຢາກລ່ຳ ຢາກລວຍຂອງຄົນຜູ້ທີ່ນັ້ນເປັນພະນີ້ແຫຼະ ເປັນເງິນຢາກໄດ້ຢາກມີນີ້ ຈັ່ງວ່າໄປເອົາເງິນອອກມາ ມັນເສຍຕົວນີ້. ອັນນີ້ແຫຼະຄັບ ຂ້າພະເຈົ້າຢາກເວົ້າໃຫ້ FC ເຂົ້າໃຈ ແລະ ຊາວພຸດເຂົ້າໃຈ. ບໍ່ແມ່ນວ່າວັດນີ້ເຮົາ ອັນນັ້ນຈ່າຍບໍ່ໄດ້ເດ້ ເຮົາຈ່າຍແລ້ວລຽບຮ້ອຍແລ້ວ ແຕ່ມາຍຸກຫຼັງນີ້ ເອົາອັນອາລີນ ສຸດທະວົງ ເຂົ້າໄປນີ້ ໄປເອົາວັດໄປຂາຍນີ້ຕິ. ອັນນີ້ແຫຼະຈັ່ງວ່າ ຄັນວ່າໄປຂາຍກໍອັນນີ້ ກໍເພິ່ນວ່າເພິ່ນບໍ່ໄດ້ຂາຍ ເພິ່ນໄປເອົາຈຳນອງ. ຄັນຈຳນອງແລ້ວ ຄັນວ່າຈຳນອງກໍຄືຂາຍ ກໍຄືທ່ານນັ້ນນະ ສົມເພັດເວົ້າແຫຼະ ຄັນວ່າໄຖ່ມາບໍ່ໄດ້ ກໍແປວ່າຂາດກັນ. ອັນນີ້ຕາມແນວຄິດຂອງຂ້າພະເຈົ້າເດີ ອັນນີ້ກໍແນວຄິດຂອງທ່ານທອງຈັນ ກໍອັນນີ້ກໍຂໍເຊີນເພິ່ນນັ້ນນະ ເວົ້າໃຫ້ FC ຫຼື ຍາດຕິພີ່ນ້ອງ ຫຼື ຕອບຄຳຖາມຂອງທ່ານຈີແມນ. ຂອບໃຈຫຼາຍ. ສະບາຍດີ. ກ່ອນອື່ນໝົດ ຂໍສະແດງຄວາມເຄົາລົບນັບຖືມາຍັງອົງການມູນນິທິໂລກ ທັງພ້ອມໂດຍຄະນະປົກຄອງ ແລະ ຄະນະບໍລິຫານ ແລະ ທີມງານຂອງພວກເຮົາທີ່ມາອອກມາມື້ນີ້ ກໍມີອາວຸໂສ ກໍມີທ່ານວັດ ພິມມະໄກສອນ ແລ້ວກໍຍາຫຼານຈີແມນເນາະ ແລ້ວກໍຍາລູກເພິ່ນຄຣິສໂຕ ຊຶ່ງເປັນຜູ້ມາເວົ້າມາວ່າ ຂ້າພະເຈົ້າອີກຜູ້ໜຶ່ງ ແລະ ພ້ອມດຽວກັນນີ້ກໍຂໍຖາມສະບາຍບັນດາແຟນ ຫຼື ຜູ້ຮັບຟັງຕ່າງໆ ໃນລາຍການຂອງພວກເຮົາ ດ້ວຍຄວາມຈົດຈ່ອວ່າຢາກຮູ້ວັດລາວໄປຮອດໃດ ທ່ານອາຈານບຸນນີໄປຮອດບ່ອນໃດ ຄືເລື່ອງມັນເປັນແນວໃດ ໄປຮອດໃສແລ້ວ. ນີ້ແມ່ນກໍເປັນຄຳຖາມທີ່ເຮົາໄດ້ຮັບທຸກມື້ທຸກວັນ. ສະນັ້ນຫັ້ນ ເຮົາຈຶ່ງເອົາບັນຫານີ້ໄປລົມນຳຄະນະປົກຄອງຄັບ ແລ້ວກໍແມ່ນນັ້ນ ຄະນະຜູ້ກຳກັບ ຄະນະກຳມະການຜູ້ກຳກັບເລື່ອງນີ້ໂດຍສະເພາະ ໂດຍສະເພາະຢ່າງຍິ່ງຄະນະທີ່ວ່າຮູ້ກົດໝາຍ ນະ ຮັບໜ້າທີ່ກ່ຽວກັບການຟ້ອງຮ້ອງ ກ່ຽວກັບການແກ້ບັນຫາທຸກສິ່ງທຸກຢ່າງ ທີ່ອັນໃດກ່ຽວກັບເປັນກົດໝາຍຫັ້ນ ສຳລັບວັດລາວພຸດທະວົງນີ້ ເຮົາກໍໄດ້ຮັບຄວາມກະຈ່າງແຈ້ງບັນຫາເລັກໆນ້ອຍໆ. ແຕ່ກ່ອນອື່ນໝົດ ເລື່ອງມັນຜ່ານມາຍາວ ຍາວເຫຼືອເກີນ ມັນຍັງບໍ່ທັນແລ້ວໝົດ. ຕາມທີ່ເຮົາຂໍຮຽກຮ້ອງ ທີມງານເຮົາ ທີມອັນກົດໝາຍເຮົາ ທີມນິຕິເຮົາເນາະ ນິຕິທີມ ຫຼືວ່ານິຕິ ຄະນະນິຕິພວກເຮົາ ທີ່ເພິ່ນເຮັດວຽກເອົາໃຈໃສ່ອີ່ຫຼີ ແລ້ວໜຶ່ງໃນຄະນະເຮົາ ເຮົາກໍບໍ່ໄດ້ຈ່າຍຫຍັງໝົດໃຫ້ເພິ່ນ ເພິ່ນເປັນຜູ້ຊ່ວຍເຮົາຢ່າງຈິງອົກ ຢ່າງຈິງໃຈ ເພາະວ່າເພິ່ນກໍເຄີຍຮູ້ ເປັນລູກຮັກລູກແພງຂອງຊາວລາວເຮົານີ້ແຫຼະ ແລ້ວກໍຮັກແພງກັບຄົນລາວເຮົາ ແລ້ວເພິ່ນກໍເລີຍຊ່ອຍນະ ເຫັນວ່າອັນນີ້ບໍ່ຖືກບໍ່ຕ້ອງ ນີ້ນະ ເຮົາກໍບໍ່ໄດ້ຈ່າຍຫຍັງ ແຕ່ວ່າກໍມີຢູ່ເລັກໆນ້ອຍໆ ທີ່ວ່າທີມທີ່ຊ່ອຍເພິ່ນ ເພື່ອນຮ່ວມງານເພິ່ນ ເຮົາກໍໄດ້ຈ້າງເລັກໆນ້ອຍໆ ແຕ່ວ່າເລື່ອງຜ່ານມາ ເຮົາເອົາຂຶ້ນສານເທື່ອໜຶ່ງແລ້ວ ເລື່ອງນີ້ນະ ເຮົາມີຄຳຂໍຮ້ອງໄປຕັ້ງຫ້າຂໍ້. ໜຶ່ງ ຂໍໃຫ້ຄະນະກຳມະການທີ່ປົກຄອງປັດຈຸບັນນີ້ຂອງວັດລາວພຸດທະວົງນີ້ ຈັດການເລືອກຕັ້ງໃຫ້ ໂດຍໃຫ້ມີລະບຽບວິໄນ ແລະກະຍຶດຖືຫຼັກການຈັດຕັ້ງທົ່ວໄປ ກໍຄືໃຊ້ຫຼັກປະຊາທິປະໄຕນີ້ນະ ຄືໃຊ້ສຽງສ່ວນຫຼາຍເປັນໃຫຍ່. ອັນນີ້ສຽງສ່ວນຫຼາຍນີ້ເນາະ ເຮົາກໍຍັງບໍ່ທັນໄດ້ໄຈ້ແຍກຄັກແນ່ວ່າຈະເອົາສຽງສ່ວນຫຼາຍແບບໃດ ເພາະເວລາການຈັດຕັ້ງເລືອກຕັ້ງບໍ່ທັນມາຮອດເຮົາ ເວລານັ້ນເຮົາຈັ່ງຊິຮ່າງລະບຽບການເລືອກຕັ້ງວ່າ ໜຶ່ງ ສຽງສ່ວນຫຼາຍເຮົາຊິເອົາແບບໃດ. ຂອງສຽງສ່ວນຫຼາຍນີ້ມັນມີຫຼາຍຢ່າງ ເອີ້ນວ່າ majorité ເນາະ ເຂົາເອີ້ນວ່າ ພາສາຝຣັ່ງກໍວ່າ majorité ພາສາອັງກິດກໍ majority ກໍແປວ່າ ໜຶ່ງ ເອົາເຄິ່ງໜຶ່ງຂອງສະມາຊິກທີ່ມາປ່ອນບັດປະສົມໜຶ່ງເບາະ ອັນນີ້ເຂົາວ່າ half plus one ກໍໃຊ້ໄດ້ ຫຼືວ່າອັນໜຶ່ງເຂົາວ່າ simple majority ແປວ່າ ສຽງສ່ວນຫຼາຍທຳມະດາ ທຳມະດາ ກໍຄືວ່າໄດ້ລື່ນກັນແລ້ວກໍແລ້ວ. ອັນທີສອງ ອັນທີສາມກໍ ຖ້າມີຫຼາຍຄົນ ເຮົາຊິໃຊ້ແນວໃດ? ເຂົາເອີ້ນວ່າ majority relative ເຮົາເຮັດແບບໃດ? ຈັ່ງຊີ້ນະ ຍັງບໍ່ທັນໄດ້ຕົກລົງກັນເທື່ອ ເພາະວ່າຍັງບໍ່ໄດ້ພົບໄດ້ພໍ້ກັນຫັ້ນນະ. ແຕ່ວ່າສານຫັ້ນອະນຸຍາດແລ້ວ ເລື່ອງນີ້ກໍ ແລ້ວເຮົາກໍຂໍໃຫ້ສານນະ ມານຳພາເຮັດການເລືອກຕັ້ງໃຫ້ ກໍເພາະວ່າຢາກໃຫ້ພໍໃຈທຸກກ້າງທຸກຝ່າຍ. ສານກໍເປັນສານນະ ຄັນສານມາຕົກລົງນັ້ນໃຫ້ເຮົາ ກໍໜ້າທີ່ ກໍແມ່ນວ່າເພິ່ນກໍຕ້ອງມີລະບຽບແບບແຜນຢ່າງດີ. ອັນນີ້ຂໍໃຫ້ພີ່ນ້ອງເຮົາຢ່າເປັນຫ່ວງ ເປັນແນວນີ້ແຫຼະ. ອັນທີສອງ ຂໍໃຫ້ລາຍງານເງິນຕ່າງໆທີ່ຫາມາໄດ້ ຕັ້ງແຕ່ປີໃດປີໃດມາຊີ້ນະ ຄືຊິແມ່ນເວລາທີ່ເພິ່ນບົກຜ່ອງ ເພິ່ນບໍ່ໄດ້ລາຍງານລາຍໄດ້ລາຍຈ່າຍຂອງວັດມີຈັກປີແລ້ວ ເຮົາກໍຂໍຮ້ອງອັນນີ້ ທາງສານກໍຮັບຫຼັກການ. ອັນທີສາມ ແປວ່າ ຂໍໃຫ້ມີຄວາມໂປ່ງໃສທຸກສິ່ງທຸກຢ່າງ ຕາມຫຼັກຕາມເກນ. ຖ້າວ່າເຈົ້າຊິປ່ຽນແປງອັນໃດ ຊິປ່ຽນແປງທຳມະນູນ ຊິປ່ຽນແປງອັນໃດນະ ກໍຂໍໃຫ້ເປັນໄປຕາມ ອັນນະ ກົດໝາຍກ່ຽວກັບການປ່ຽນແປງທຳມະນູນຂອງລັດເວີຈີເນຍນີ້ ໂດຍສະເພາະຢ່າງຍິ່ງ ເຂົາເອີ້ນວ່າຄະນະກຳມະການ ຫຼືວ່າຫ້ອງການຄວບຄຸມການຈັດຕັ້ງ ຫຼືວ່າອົງການທີ່ບໍ່ກ່ຽວກັບກຳໄລ ກໍຄືອົງການກຸສົນ ສ່ວນມາກກໍປະເພດສະມາຄົມ ປະເພດວັດ ປະເພດ ອັນນະ church ຫຼືວ່າ église ຄວາມໜຶ່ງເນາະ ໂບດຂອງສາສະໜາອື່ນໆ. ອັນນີ້ຄະນະກຳມະການຂອງວັດ ຂອງ ອັນນະ ລັດເວີຈີເນຍນີ້ ເພິ່ນເອີ້ນວ່າ S ຫຼືວ່າແປວ່າ state C ແມ່ນ corporation ກໍຄືການຈັດຕັ້ງຫັ້ນແຫຼະ ແລ້ວກໍມາໃສ່ວ່າຕົວ C ອີກຕົວທີສອງ ກໍແມ່ນຄະນະກຳມະການຫັ້ນແຫຼະ. ສະຫຼຸບແລ້ວ ຄະນະກຳມະການຄວບຄຸມ ແລະ ເບິ່ງແຍງຄວາມຖືກຕ້ອງໃນການບໍລິຫານຕ່າງໆຂອງອົງການ ຫຼື ການຈັດຕັ້ງ ຫຼື ສະມາຄົມທີ່ບໍ່ຫາກຳໄລ. ໃນຫັ້ນກໍມີວັດລາວເຮົາ. ອັນນີ້ສານກໍຮັບຮອງໃຫ້ເຮົາວ່າຈະເປັນຮູບນັ້ນ. ເພາະວ່າຫຍັງເຮົາຈັ່ງເປັນຈັ່ງຊັ້ນ? ກໍເພາະວ່າຄະນະກຳມະການຂອງວັດລາວພຸດທະວົງນີ້ ເພິ່ນໄປຟ້ອງຢູ່ໃນສານ ຢາກຂໍໃຫ້ສານນັ້ນຮັບຮອງເພິ່ນຜູ້ດຽວ ແລະ ຮັບຮອງແບບວ່າ ອັນນະ ຖັນແຖວໃນການປົກຄອງເປັນຂັ້ນເປັນຕອນ. ເຂົາວ່າອຳນາດຂອງການປົກຄອງນີ້ ມີມາຈາກແຕ່ອຳນາດຂັ້ນສູງລົງຂັ້ນລຸ່ມ ເຂົາເອີ້ນວ່າ hierarchy. ຄັນກໍລະນີນີ້ ຍານາງມາລີເພິ່ນກໍອະທິບາຍແຈ່ມແຈ້ງ ທ່ານຈັນດາໄປຟ້ອງເອົາອັນນີ້ແຫຼະ ໄປແປງທຳມະນູນວ່າບໍ່ໃຫ້ມີຄະນະກຳມະການ ບໍ່ໃຫ້ມີໃຜກ່ຽວຂ້ອງໄດ້ ເຮົາກໍຈັ່ງເອົາໄປຟ້ອງ. ບັດນີ້ເຂົາໄປແປງລັດຖະມະນູນນີ້ ອັນຂອງວັດນີ້ນະ ຕັ້ງແຕ່ປີ 2006 2003 ນີ້ແຫຼະ 2006 ນີ້ແຫຼະ ມັນດົນແລ້ວ ເຂົາວ່າກາຍອາຍຸແລ້ວ ພວກເຈົ້າປ່ຽນແປງບໍ່ໄດ້ ພວກເຈົ້າເວົ້າບໍ່ໄດ້ ວ່າຂໍໃຫ້ຍົກເລີກໃນການປ່ຽນແປງນະ ເອົາທຳມະນູນວ່າຕັດສິດໝົດທຸກຄົນ ໃຜມາ ເຈົ້າວັດລາວ ວັດອັນລາວພຸດທະວົງນີ້ນະ ບໍ່ແມ່ນວ່າຊິໄດ້ເປັນສະມາຊິກໝົດ. ເພິ່ນເວົ້າແນວນັ້ນ ເພິ່ນບໍ່ໃຫ້ໃຜເປັນສະມາຊິກ ຈະມີແຕ່ເພິ່ນຜູ້ດຽວບໍລິຫານແລ້ວກໍແລ້ວ. ອັນນີ້ແມ່ນຈັນດາຮຽກຮ້ອງຕໍ່ສານ ຕ້ອງການໃຫ້ສານຕັດສິນອັນນັ້ນ ແລ້ວກໍໃຫ້ທະນາຍອັນນັ້ນບລັອກໄວ້ຢ່າງດີ. ແຕ່ວ່າເຮົາກໍມາເຫັນອັນນີ້ ເຮົາຈັ່ງເຫັນວ່າ ເລືອກລັດເວີຈີເນຍນີ້ ກ່ອນຈະແປງທຳມະນູນ ກ່ອນຈະເຮັດແນວນັ້ນຫັ້ນນະ ກໍຈະຕ້ອງຖືກຕ້ອງຕາມຫຼັກກົດໝາຍວ່າດ້ວຍກຳກັບ ຫຼື ເຂົາເອີ້ນວ່າ ກຳກັບເບິ່ງແຍງຄວາມຖືກຄວາມຕ້ອງໃນການທີ່ປ່ຽນແປງຫຼັກການອັນໃດອັນໜຶ່ງຂອງອົງການທີ່ບໍ່ຫາກຳໄລ ຫຼື ອົງການກຸສົນໃນລັດເວີຈີເນຍນີ້ ກໍຕ້ອງຜ່ານຫ້ອງການຂອງລັດເວີຈີເນຍ. ແຕ່ແລ້ວເຂົາເຈົ້າກໍເຮັດຈັ່ງຊັ້ນແລ້ວ ແຕ່ລາຍງານໄປວ່າມີທຸກຄົນຫັ້ນນະ ດີໃຈແລ້ວ ແຕ່ຄວາມຈິງບໍ່ເປັນຈັ່ງຊັ້ນ ກໍເປັນໃຫ້ພວກເຮົາຕໍ່ວ່າຕໍ່ຂານເທົ່າດຽວນີ້. ແຕ່ເຂົາກໍໃຊ້ທະນາຍເຂົາໄປບອກວ່າ ໝົດກຳນົດແລ້ວ ພວກເຈົ້າຕໍ່ວ່າຕໍ່ຂານຫຍັງບໍ່ໄດ້. ແຕ່ຫາກວ່າສານຫັ້ນນະ ມາພິຈາລະນາໝົດແລ້ວວ່າ ອັນນີ້ມັນເປັນການຜະເດັດການເກີນໄປ ຫຼື ເປັນ ເຮົາກໍບໍ່ຮູ້ເລີຍເນາະ. ສານເລີຍໄປວ່າ ບໍ່ ເຂົາເຈົ້າຍັງມີສິດຕໍ່ວ່າຕໍ່ຂານ ເຮົາກໍຈະໄດ້ຕໍ່ວ່າຕໍ່ຂານເທົ່າຄູ່ມື້ນີ້. ເຮົາຈຶ່ງຂໍຮຽກຮ້ອງວ່າ ເຫດໃດ ອັນທ່ານຫັ້ນນະ ເອົາວັດໄປຈຳກໍບໍ່ບອກຜູ້ໃດ ທ່ານເອົາສິດມາແຕ່ໃສ? ແລ້ວກໍມີການຖົກຖຽງກັນ ຈົນຕໍ່ມາມື້ໜຶ່ງ ເພິ່ນບອກວ່າ ວັດນີ້ນະ ມັນບໍ່ແມ່ນຂອງມະຫາຊົນອີກແລ້ວ ເປັນຂອງເອກະຊົນ ຊັ້ນນະ. ໃນມື້ນັ້ນນະ ເພິ່ນຖະແຫຼງ ເພິ່ນໃຊ້ເຈົ້າໜ້າທີ່ກຳແພງເມືອງຟູເກຍ ວັດເຮົານີ້ນະ ຕັ້ງຢູ່ໃນ ອັນນະ ກຳແພງເມືອງຟູເກຍ ກໍໃສ່ເສື້ອມະນາຊັດ ແຕ່ຄວາມຈິງຫັ້ນ ຂົງເຂດອັນນີ້ ທີ່ດິນອັນນີ້ ມັນຢູ່ໃນ ອັນນະ ກົດໝາຍ ຫຼື ຢູ່ໃນເຂດແຂວງຂອງກຳແພງເມືອງຟູເກຍ ຊຶ່ງມີສຳນັກງານໃຫຍ່ຢູ່ທີ່ວໍຣິງຕັນ ສານກໍຢູ່ຫັ້ນນະຫັ້ນ ມັນເປັນແນວນັ້ນ. ເມື່ອເປັນຈັ່ງຊີ້ແລ້ວນະ ເພິ່ນມື້ໜຶ່ງນະ ເພິ່ນເຮັດບຸນເຮັດທານ ແລ້ວພວກເຮົາກໍຢາກເຂົ້າໄປ ກໍຢາກຖາມ ຢາກໄປກິນໄປທານນີ້ແລ້ວ ຢາກໄປຮ່ວມພາລະອານິສົງນຳເພິ່ນ ຢາກໄປຮ່ວມກຸສົນນຳເພິ່ນ ແຕ່ເພິ່ນກໍບໍ່ໃຫ້ພວກເຮົາເຂົ້ານະ. ມື້ນັ້ນເຂົາມີນ້ອງນຸ່ງໄປ ເພິ່ນກໍມາບອກສີໜ້າສີຕາແຫຼະ. ຍັງບໍ່ພໍເທົ່ານັ້ນ ເພິ່ນເອົາເຈົ້າໜ້າທີ່ຕຳຫຼວດມາປະກາດວ່າ ພວກເຈົ້າຮູ້ບໍ່ ວັດນີ້ນະ ມັນເປັນວັດສ່ວນຕົວຂອງພວກຂ້າພະເຈົ້າແລ້ວ ຂອງພວກຄະນະກຳມະການ ຂອງພວກອັນໃດ ເພິ່ນກໍເວົ້າໄປຈັ່ງຊັ້ນແຫຼະ. ເຮົາກໍຍັງມີຫຼັກຖານຢູ່. ມື້ນັ້ນແມ່ນເຈົ້າໜ້າທີ່ຕຳຫຼວດເປັນຜູ້ປະກາດວ່າ ວັດນີ້ເປັນວັດເອກະຊົນ ເປັນສົມບັດຂອງເອກະຊົນ ບໍ່ແມ່ນສົມບັດສາທາລະນະຊົນ. ເວລານັ້ນ ຜູ້ທີ່ນ້ອງນຸ່ງເຂົ້າໄປ ຜູ້ທີ່ຢາກໄປທຳບຸນ ເຂົາກໍໄດ້ອອກມາ. ແຕ່ນັ້ນມາ ເຮົາກໍເລີຍວ່າ ຄັນເປັນຂອງອັນເອກະຊົນແລ້ວ ກໍມີການວິພາກວິຈານ ໄດ້ກັນລົມກັນໄປຫຼາຍແນວ. ດັ່ງຊັ້ນ ຄັນເປັນເອກະຊົນແລ້ວ ເຮັດໃດຊິຕ້ອງໄປແຜ່ຜູ້ໃດຜູ້ໜຶ່ງອີກ ມາອັນນ່າ ໃສ່ອັນນ່າ ຄ່າວັດຄ່າວາທີ່ລາຍຈ່າຍເພິ່ນບໍ ຫຼືວ່າຄວາມຕິດໜີ້ເພິ່ນນັ້ນນະ. ເພິ່ນປະກາດເດ້ ເມື່ອວັນທີ 27 ເດືອນມີນາ ປີ 2021 ມີເຈົ້າໜ້າທີ່ຕຳຫຼວດ ໂດຍຜ່ານກາຍ ໂດຍການແນະນຳ ໂດຍການບອກເລົ່າຂອງຄະນະກຳມະການເຮັດບຸນມື້ນັ້ນນະ ເຮົາກໍໄດ້ເຫັນຢູ່. ແຕ່ວ່າເຮົາມີຫຼັກຖານ ຖ້າບໍ່ກໍໂທລະສັບໄປຖາມຕຳຫຼວດເມືອງຟູເກຍເດີ ມື້ວັນທີ 27 ເດືອນມີນາ 2021 ເພິ່ນໄດ້ປະກາດວ່າວັດນີ້ເປັນວັດເອກະຊົນ ເປັນຂອງສ່ວນຕົວຂອງພວກເພິ່ນ. ຄັນຊັ້ນແລ້ວ ເຮົາຈະມາຖາມຫຼາຍກັນວ່າ FC ກໍວ່າຮ່ວມກັນຫຼາຍເທື່ອ ມັນເປັນແນວໃດ ປານໃດຊິຖ່າຍເອົາ. ເຮົາກໍຖ້າວ່າເພິ່ນຊິໄປໄຖມື້ໃດ. ບັດນີ້ໃກ້ຊິໝົດແລ້ວ ເພິ່ນຊິໄຖບໍ່? ຄັນຂອງສ່ວນຕົວເພິ່ນ ຊິໄປໃຫ້ມະຫາຊົນຮ່ວມເງິນໄປໄຖ ເຮົາກໍຊິໄຖບໍ່ໄດ້ຕິ. ມັນເປັນແນວນັ້ນ. ເພິ່ນປະກາດແລ້ວເດ້ ເຮົາມີຫຼັກຖານຢ່າງດີເດ້ ຈັ່ງຊີ້ນະ ເຫັນບໍ່? ອັນນີ້ບໍ່ແມ່ນວ່າເຮົາບໍ່ລ່ຳໄລ ແຕ່ວ່າແນວຄິດໃນແງ່ໜຶ່ງທີ່ນຳເອົາມາເວົ້າມື້ນີ້ ເພິ່ນປະກາດເອງ ແລ້ວເພິ່ນກໍຕິດປ້າຍໃສ່ຫັ້ນ ຫ້າມຕຶກເບັດ ຫ້າມຫໍ່ເນື້ອ ຫ້າມເຂົ້າ ຫ້າມມີກິດຈະການຕ່າງໆຢູ່ໃນນີ້ ນອກຈາກພວກເພິ່ນ. ສະນັ້ນຫັ້ນ ມະຫາຊົນຈຶ່ງຖາມເຮົາຫຼາຍສິ່ງຫຼາຍຢ່າງ ເຮົາຈຶ່ງຫັນຄວນໄປ ຄົວຄືນໄປຫາຄະນະກຳມະການກົດໝາຍພວກເຮົາ ແລ້ວເພິ່ນກໍວ່າ ເລື່ອງສານຍັງບໍ່ທັນແລ້ວ. ນີ້ແຫຼະກໍຄືທ່ານຍາພໍ່ຫວາດເພິ່ນເວົ້າໄປເມື່ອກີ້ແຫຼະ ຫາກເປັນຍາວນານໜ້ອຍໜຶ່ງ. ອັນນີ້ນະ ຂໍໃຫ້ພວກທ່ານຄິດແນວນີ້ເດີວ່າ ຄວາມເປັນຈິງແລ້ວ ມັນຢູ່ໄມ້ຄ້ອນຂອງປະທານສານນັ້ນແຫຼະ ຕອມມັນ ມັນຫາກຊິຮູ້ຊັ້ນນະ. ແຕ່ຫາກວ່າຂ້າພະເຈົ້າຄິດວ່າຍັງອີກຫົກເຈັດມື້ ແຕ່ຄິດວ່າແບງກໍຊິບໍ່ໂງ່ປານນັ້ນຕິ. ຄັນເລື່ອງຄາຢູ່ສານ ເຂົາບໍ່ເຮັດຈັກເທື່ອດອກ ຕາມທຳມະດາມັນ ວ່າຊິໄປຍາດເອົາ ມັນເຮັດຄືຊິບໍ່ໄດ້. ແຕ່ວ່າພວກທີ່ຈະໃຊ້ໜີ້ຫັ້ນນະ ຄັນກໍ່ໄປ ເຂົາກໍຊາດອິນເຕີເຣັສໄປແລ້ວເນາະ ເອົາດອກເບ້ຍໄປຫຼາຍໆໄປຫັ້ນແຫຼະ. ມັນເປັນຮູບນັ້ນ ແຕ່ທຸກຄົນກໍເປັນຫ່ວງ ເຮົາກໍເບິ່ງ ກໍເປັນຫ່ວງວ່າ ເພິ່ນກໍວ່າ ຕໍ່ບັນຫານີ້ ຕ້ອງໃຫ້ທ່ານອາຈານບຸນມີມາ. ຄັນທ່ານອາຈານບຸນມີມາແລ້ວ ອັນນີ້ແມ່ນທາງຄະນະວັດເດີ ທາງຄະນະກຳມະການເພິ່ນເວົ້າເດີ. ອັນນະ ກໍເພາະວ່າຫຍັງ ຂ້າພະເຈົ້າເອງກໍໄດ້ຕິດຕໍ່ໄປຫາຜູ້ທີ່ຂ້າພະເຈົ້າຮັກແພງເລິງແກ່ນທີ່ສຸດ ນັບຖືທີ່ສຸດ ເປັນໝູ່ເປັນເຮີຍກັນມາແຕ່ເມືອງລາວພຸ້ນແຫຼະ. ທ່ານກໍຕອບວ່າ ທ່ານເອີຍ ເຮົາກໍຊິເວົ້ານຳນ້ອງນຳນຸ່ງນຳໝູ່ນຳຄູ່ ແຕ່ວ່າເຂົາຊິຟັງເຮົາຫຼືບໍ່ຟັງເຮົາ ເພິ່ນບໍ່ຮູ້ ເພິ່ນວ່າ. ກໍສຸດທ້າຍເພິ່ນກໍຕອບເຮົາຈັ່ງຊີ້ ໜຶ່ງ ເຮົາຢາກໃຫ້ໄກ່ເກ່ຍກັນ ເຂົ້າອົກເຂົ້າໃຈເຊິ່ງກັນແລະກັນ ຂໍໃຫ້ເອົາສະໂລແກນ ເອົາຄວາມເວົ້າສອງຄວາມນະ ເປັນຫຼັກເປັນເກນໃນການ ເຈລະຈາລົມກັນຫັ້ນນະ ເຮົາວ່າຈັ່ງຊີ້ຫັ້ນນະ ເວົ້ານຳອັນຄະນະກຳມະການໄດ້ທຸກສິ່ງທຸກຢ່າງທີ່ຢູ່ ອັນພວກຢູ່ໃນວັດ ພວກຢູ່ນອກວັດ ເປັນພວກເຮົາເນາະ ພວກຢູ່ໃນວັດເຮົາວ່າ ຂ້າພະເຈົ້າເຄີຍຝາກຄວາມເວົ້າໄປ ໜຶ່ງ ຢາກເຊີນຊວນໃຫ້ທ່ານນາຍພົນສຸດໃຈ ເຊິ່ງເປັນຜູ້ໃຫຍ່ໄມ້ສູງ ເປັນຮອດທ່ານນາຍພົນເນາະ ທີ່ມີຄົນເຄົາລົບນັບຖືຢູ່ໃນຫັ້ນ ຢາກໃຫ້ເພິ່ນເປັນຂົວກາຍໃຫ້ລະຫວ່າງຄົນທາງໃນ ແລະ ທາງນອກຫັ້ນນະ ພົບພໍ້ກັນ ຮັກແພງກັນ ຊິໄດ້ບໍ່? ອັນນີ້ຂ້າພະເຈົ້າສະເໜີມາດົນແລ້ວ ຫຼາຍເທື່ອແລ້ວ. ອັນທີສອງ ກໍໄດ້ເຊີນທ່ານນີ້ແຫຼະ ທີ່ຮັກແພງເປັນໝູ່ຂ້າພະເຈົ້ານີ້ ເພິ່ນກໍຮັບປາກ ກໍລົມກັນແທ້ ກໍໂທລະສັບລົມກັນແທ້ ມີຄວາມຈິງອັນນະ ແລ້ວເພິ່ນກໍ ຈັກເພິ່ນລົມໝູ່ເພິ່ນ ເພິ່ນໄດ້ຄວາມຕອບແນວໃດເຮົາບໍ່ຮູ້ ແຕ່ສຸດທ້າຍເພິ່ນວ່າ ໂອ້ ເຮົາກໍສະເໜີໄດ້ເທົ່ານີ້ແຫຼະ ເພິ່ນກໍຕອບແຕ່ເທົ່ານັ້ນ. ເຮົາກໍ ບໍ່ເປັນຫຍັງ ເທື່ອໜ້າພົບກັນໃໝ່ ເວົ້າກັນໃໝ່ເນາະ. ເພິ່ນກໍບໍ່ເປັນຫຍັງ ດີແລ້ວວ່າເຮົາຕິດຕໍ່ພົວພັນກັນຢູ່ ເພິ່ນກໍເວົ້າຊັ້ນແຫຼະ. ມັນກໍດີແລ້ວ ໃຫ້ມັນເປັນບາດກ້າວໜຶ່ງໄປທາງບວກ ແປວ່າຍັງດີຢູ່ວ່າກ່ອນທີ່ບໍ່ໄດ້ເວົ້າຫຍັງກັນ ເຮົາກໍໄດ້ເວົ້າ ແຕ່ເພິ່ນບໍ່ນັ້ນເດ້. ຕໍ່ມາ ຄັນຈະວ່າຕ້ອງເອົາອາຈານບຸນມີມາ ເຮົາກໍສະເໜີວ່າທ່ານອາຈານບຸນມີຫັ້ນ ເປັນຫຍັງເພິ່ນບໍ່ມາ ເປັນຫຍັງເພິ່ນຈັ່ງໄປພຸ້ນ ກໍຍ້ອນວ່ານາງອາລີນຫັ້ນແຫຼະ ເອົາເພິ່ນໄປສານ ເອົາໄປສານແລ້ວກໍໄປເວົ້າຕໍ່ໜ້າສານຫັ້ນວ່າ ເພິ່ນນີ້ນະເສຍສະໝອງແລ້ວ ຕາມໜັງສືທີ່ສົ່ງໄປ ກໍແມ່ນອັນແພດໝໍຜູ້ໜຶ່ງເປັນຜູ້ຂຽນ. ຄັນສານຮັບຮອງອັນນີ້ແລ້ວ ເພິ່ນກໍຢ້ານ ຄັນຮັບຮອງແລ້ວເດ້ ເພາະວ່າມີຄົນເຄີຍມີເກີດຂຶ້ນໃນລັດເວີຈີເນຍນັ້ນ ເຮົານີ້ ຜູ້ນັ້ນຊື່ວ່າທ່ານສີພັນເນາະ. ມັນກໍເປັນອັນນີ້ແຫຼະ ມີຄົນໄປຟ້ອງວ່າເພິ່ນນັ້ນວ່າບໍ່ປົກກະຕິ ເຂົາກໍໄປໂຮງໝໍອັນໂລກຈິດຫັ້ນແຫຼະ ກະຢູ່ຫັ້ນເລີຍແຫຼະ ກະ 2-3 ເດືອນຕໍ່ມາເພິ່ນກະເສຍຊີວິດ ກະເສຍຊີວິດເລີຍ ແຕ່ເຮົາກໍບໍ່ຮູ້. ທ່ານອາຈານບຸນມີກໍຮູ້ເລື່ອງນີ້ດີ ເພິ່ນກໍຊິຢ້ານຊິກົວລະຕິບໍ ຄັນເຂົ້າໄປໂຮງໝໍຜີບານແລ້ວມັນບໍ່ອອກມາເດ້ ຊີ້ນະ ຊິອອກກໍຍາກ. ແຕ່ເບິ່ງວ່າທ່ານຜູ້ນັ້ນນະ ລູກຊາຍມະຫາເສດຖີຫັ້ນ ທີ່ຍິງທ່ານປະທານາທິບໍດີເຣກັນ ເຣກັນກໍບໍ່ທັນຕາຍດອກເນາະ ສະໄໝນັ້ນ ເພິ່ນກໍຍິງ ມື້ນັ້ນກໍເປັນມື້ທ່ານເຣກັນ ອັນນະ ທີ່ສະບານແບບຊັ້ນນີ້ແຫຼະເນາະ ກໍຜູ້ນັ້ນກໍຖືກຍິງ ກໍຍິງເພິ່ນ. ເທົ່າຄຸມື້ນີ້ ທ່ານຜູ້ນັ້ນອອກແລ້ວບໍ່ອອກ ເຮົາກໍບໍ່ຮູ້ຈັກ ແຕ່ມີຂ່າວວ່າປີຫຼັງນີ້ວ່າຈະໄດ້ອອກ ແຕ່ວ່າມັນຜ່ານມາເກືອບ 50-60 ປີ 40 ປີ ກໍເປັນຈັ່ງຊັ້ນ. ເມື່ອຄຳນຶງຈັ່ງຊີ້ນະ ຖ້າເຂົ້າໄປໂຮງໝໍຈັ່ງຊີ້ ຈະອອກຄືນມາມັນຍາກ. ສະນັ້ນທ່ານອາຈານບຸນມີນະ ຄັນຊິເປັນແນວນັ້ນ ແທນທີ່ວ່າໄດ້ເຂົ້າແລ້ວຈັ່ງພະຍາຍາມເອົາອອກ ເພິ່ນວ່າຢ່າເຂົ້າຊະດີກວ່າ ອອກໄປຢູ່ບ້ານໃໝ່ ຊີ້ນະ. ແລ້ວມັນເລື່ອງມັນກໍ ມັນວ່າຖ້າຕ້ອງໃຫ້ທ່ານອາຈານບຸນມີມາແກ້ໄຂເລື່ອງນີ້ ໃຫ້ເພິ່ນມານັ້ນ. ແຕ່ວ່າທ່ານອາຈານບຸນມີຈະມາຫຼືບໍ່ມາ ແມ່ນໃຜແທ້ມີອຳນາດ? ໃຜແທ້ບອກວ່າເພິ່ນອັນນະບໍ່ສະບາຍ? ໃຜແທ້ເປັນຜູ້ເຮັດໜັງສືອັນນີ້ນະ? ມັນແກ້ຢູ່ໂຕຜູ້ເຮັດໜັງສືນີ້ຕົວະ. ບັດນີ້ທາງເມືອງໄທ ກໍມີຢູ່ຄົນໃຈບຸນ ເພິ່ນກໍເອົາໄປຕວດໂຮງໝໍໃຫຍ່ໆ ທີ່ເຊື່ອຖືໄດ້ ທີ່ວ່າ international ເຊື່ອຖື ໝໍໂລກຈິດນີ້ກໍ ເຂົາກໍບອກວ່າເພິ່ນບໍ່ເປັນຫຍັງນະ ວ່າຈັ່ງຊີ້. ນີ້ ເພິ່ນກໍຢູ່ 2-3 ມື້ຜ່ານມານີ້ ມີພະເກືອບ 300-500 ອົງ ໄປສົມໂພດເພິ່ນ ໃນກໍລະນີທີ່ວ່າ ເຖົ້າແກ່ອາຍຸປານນີ້ແລ້ວ ຍັງຈື່ຍັງຈຳທຸກສິ່ງທຸກຢ່າງ ການປະຕິບັດທຳ ປະຕິບັດສິນ ນັ່ງສະມາທິ ທຸກສິ່ງທຸກຢ່າງຍັງຢູ່ໃນເກນທີ່ວ່າດີເລີດ. ທຸກຄົນກໍເຫັນດີວ່າທ່ານອາຈານບຸນມີນີ້ ສຸຂະພາບຈິດປົກກະຕິ. ຈັ່ງມີອັນນາ ຄະນະເຈົ້າຈັງຫວັດ ປະທານຈັງຫວັດຝ່າຍສົງ ກໍຄືເຈົ້າແຂວງພະສົງຫັ້ນແຫຼະເນາະ ເປັນປະທານຈັດງານ ເອົາເພິ່ນຫັ້ນນະ ສົມໂພດເພິ່ນ. ຫາກໍຜ່ານມາ 2-3 ວັນນີ້ ກໍເບິ່ງພະຫັ້ນເຂົ້າມານີ້ມີທັງໝົດ 500 ອົງ ແລ້ວກໍມີເຈົ້າພາບຜູ້ໜຶ່ງ ມີສອງຄົນ ອັນນະ ມະຫາເສດຖີ ເພິ່ນຫັ້ນນະ ມາເປັນລູກຮັກລູກແພງ ປຸ້ນເພິ່ນນະ ຮອດອາຈານບຸນມີນີ້ ເພິ່ນວ່າເພິ່ນຢາກເຄາະເປັນລູກຮັກ ຕັ້ງໃຈຈະມາຮັກມາແພງ ຕັ້ງໃຈຈະນັບຖືເອົາອາຈານບຸນມີນີ້ເປັນມິ່ງຂວັນຂອງຊີວິດ. ເພິ່ນເອົາເງິນມາແຕ່ລະເທື່ອ ແຕ່ລະເທື່ອ ມາຈັບມາຈ່າຍ ຄ້ຳຈູນອາຈານບຸນມີນີ້. ເທື່ອແລ້ວນີ້ເພິ່ນກໍເປັນເຈົ້າພາບເອງ ໝົດເງິນເປັນແສນ 200,000 300,000 ພຸ້ນແຫຼະ ຫຼາຍເດ້ ເກືອບລ້ານພຸ້ນ. ອັນນະ ໃຫ້ກຳກັບບຸນອັນນີ້ນະ ເຫັນບໍ່? ແລ້ວກໍເອົາອັນໃຫ້ທານພະສົງຜູ້ທີ່ມາສົມໂພດນະ ເຮົາວ່ານະ ສົມໂພດນະ ເຮົາເຄີຍສົມໂພດແຕ່ພະພຸດທະຮູບ ຄືປອງຕາເພິ່ນບໍ່ ນັ້ນບໍ່ ອັນນີ້ເຮົາມາແຖມສົມພານ ຫຼືວ່າເຮົາຮັບຮູ້ ຫຼືວ່າເຮົາຍໍໃສ່ເທົ້າເຄົ້າໃສ່ຫົວວ່າ ຄວາມເປັນອິດສະຫຼະບຸກຄົນ ຄວາມເປັນພະ ສຸປະຕິປັນໂນ ອຸສຸປະຕິປັນໂນ ຍາຍະປະຕິປັນໂນ ສາມີຈິປະຕິປັນໂນ ຂອງອາຈານບຸນມີ ທຸກຄົນເອົາມາຍໍໃສ່ ອັນນະ ເກົ້າເທົ້າໃສ່ຫົວ ພວກເຮົາ ອົງການມໍລະດົກ ພັນທະມິດມໍລະດົກລາວທົ່ວໂລກ ຄວາມອັງກິດຫຍໍ້ເຮົາກໍວ່າ LGHA ກໍຄືວ່າ ອັນນະ Lao Global Heritage Alliance ກໍຄືພັນທະມິດເພື່ອມໍລະດົກລາວທົ່ວໂລກ ກະຖວາຍປັດໄຈ ອັນນະ ຮຽກຮ້ອງຫາໝູ່ຫາຄູ່ຫາໝົດທຸກຄົນ ເຮົາກໍຖວາຍໄປປັດໄຈໄປ 6-7 ໝື່ນບາດຫັ້ນແຫຼະ ກະສົມວ່າເຮົາຢູ່ໄກນີ້ນະ ເຂົາກໍດີໃຈ ທ່ານອາຈານບຸນມີກໍດີໃຈ ເພິ່ນກໍຝາກອັນນັ້ນມາໃຫ້ເຮົາ ກໍບໍ່ເຄີຍລືມດອກ ພວກອອກຕົນຍາດໂຍມເອີຍ ຄັນອາຈານກໍ ຄັນວ່າສຸຂະພາບຍັງດີ ຄັນແກ້ໄຂບັນຫານີ້ແລ້ວແລ້ວ ອາຈານກໍຊິໄປນຳພາວັດເຮົາ ເຖິງແມ້ອາຈານຊິເປັນຄົນສອງປະເທດຕໍ່ໄປຫັ້ນນະ ກໍບໍ່ເປັນຫຍັງ ເພິ່ນວ່າຊັ້ນ ຈິດໃຈອາຈານນີ້ມີ ແຕ່ວ່າຂໍໃຫ້ພວກລູກພວກຫຼານນະ ເອົາຈັ່ງຊີ້ເດີ ເອົາຄາຖາອົງສຳມາສຳພຸດທະເຈົ້າເດີ ເວົ້າກັນ ເວົ້າແນວໃດຂ້ານ້ອຍ ເພິ່ນກໍຝາກມາໃຫ້ ມື້ນີ້ເດີ ຊິອ່ານໃຫ້ຟັງ ເພິ່ນຝາກມາວ່າແນວໃດຄາຖານີ້ ເພິ່ນວ່າ ວິວາທັງ ຜູ້ໃດຊິຈົດເອົາກໍຈົດເດີ ວິວາທັງ ຍະພະໂຕ ທັດສະວາ ອາວິວາທັນຈະ ເຂມະໂຕ ສາມັກຄາ ສາເຄລາໂຫທະ ເອສະພຸດທະສາສະເນ. ຊິເວົ້າອີກເທື່ອໜຶ່ງເນາະ ວິວາທັງ ທັດສະວາ ອາພິວາທັນຈະ ເຂມະໂຕ ສາມັກຄາ ສາເຄລາໂຫທະ ເອສະພຸດທະສາສະເນ. ແລ້ວເພິ່ນແປມາໃຫ້ຟັງ ເພິ່ນວ່າແນວນີ້ ຂໍໃຫ້ທຸກຄົນເຫັນແກ່ປະໂຫຍດທີ່ຈະມາຈາກຄວາມສາມັກຄີ ແລະ ຂໍໃຫ້ພວກທ່ານໝົດທຸກຄົນ ນອກວັດ ແລະ ໃນວັດຫັ້ນນະ ເຫັນແກ່ໄພພິບັດທີ່ມີການວິວາດຜິດຖຽງກັນ. ອັນນີ້ແມ່ນຄາຖາເພິ່ນຝາກມາ ຂໍໃຫ້ເຮົາເລົ່າກັບປາກ ໃຫ້ປະຕິບັດ ຂໍໃຫ້ນະ ເລິກເຊິ່ງໃນໃຈຂອງພວກເຮົາ ເອົາມາໃສ່ໃຈຂອງພວກເຮົາວ່າ ຊິປະຕິບັດໄດ້ບໍ່ ວ່າ ຂໍໃຫ້ພວກເຮົາໝົດທຸກຄົນ ຈະເປັນແນວໃດກະຢ່າ ຈະຖຽງກັນກະຢ່າ ຈະວ່າແນວໃດກະຢ່າ ກະຂໍໃຫ້ຄຶດຫາຄາຖານີ້ວ່າ ຂໍໃຫ້ເຫັນແກ່ປະໂຫຍດທີ່ຈະມາຈາກຄວາມສາມັກຄີ ຂໍເຫັນແກ່ໄພພິບັດທີ່ຈະມາຈາກການວິວາດຜິດຖຽງກັນ. ອັນນີ້ແມ່ນຄວາມສັ່ງສອນຂອງອົງສຳມາສຳພຸດທະເຈົ້າ ເພິ່ນວ່າແນວນັ້ນ ເພິ່ນຝາກມາແນວນັ້ນ. ສະນັ້ນຫັ້ນ ຈັ່ງຂໍມາປ່າວມາເຕືອນໝົດທຸກຄົນ ຈະແມ່ນ FC ເຮົາກະດີ ຈະແມ່ນຊາວພຸດລາວທົ່ວໂລກກະດີ ຢູ່ວັດໃດກະດີ ບໍ່ຈຳເປັນແຕ່ວັດລາວພຸດທະວົງດອກ ວັດໃດກະຄືກັນນະ ຂໍໃຫ້ເຫັນແກ່ປະໂຫຍດທີ່ຈະມາຈາກຄວາມສາມັກຄີ ເພິ່ນວ່ານະ ຂໍໃຫ້ເຫັນແກ່ໄພພິບັດທີ່ມາຈາກການວິວາດຜິດຖຽງກັນ. ອັນນີ້ແຫຼະຄຳສັ່ງສອນຂອງອົງສຳມາສຳພຸດທະເຈົ້າວ່າຊັ້ນ. ສະນັ້ນຫັ້ນ ສຳລັບພວກເຮົາແລ້ວ ກ່ອນໄດ້ຮັບຄາຖານີ້ ພວກເຮົາກໍຕິດຕໍ່ພົວພັນ ພວກເຮົາກໍເວົ້າຢູ່ວ່າ ໂອ້ ຄັນບໍ່ສາມັກຄີກັນກໍຊິບໍ່ເປັນບໍ? ທາງນັ້ນເດ້ ທາງຍານາງທີ່ເພິ່ນວ່າຈະເປັນຫົວໜ້າລະດົມປັດໄຈມາໃຊ້ໜີ້ໃຊ້ສິນ ແລ້ວເປັນແນວໃດ? ເຮົາກໍຖາມເພິ່ນວ່າ ບໍ່ຈຳເປັນດອກ ຄັນວ່າບໍ່ຮອດ ພະລັງບໍ່ພໍ ຄັນຫາໄດ້ເທົ່າໃດກໍ ຄັນບໍ່ຄົບບໍ່ຖ້ວນ ກໍບອກກັນລະບໍ ພວກເຮົາກໍຊ່ອຍກັນລະບໍ ເຮັດແນວໃດກໍເປັນສົມບັດຂອງພວກເຮົາແລ້ວເດ້. ເພາະວ່າວັດລາວພຸດທະວົງນີ້ ມັນມີຮາກເຫງົ້າທີ່ດີທີ່ສຸດ ຍ້ອນວ່າທ່ານທູດ ພະນະທ່ານເອກອັກຄະລັດຖະທູດຂອງສະຫະລັດອາເມລິກາ ເປັນຜູ້ຊ່ອຍເຮົາ ໄດ້ປະກາດໃຫ້ເຮົາວ່າ ອັນນີ້ເປັນສົມບັດຂອງຊາວພຸດລາວ ຢູ່ໃນດິນແດນອັນນະ ສະຫະລັດອາເມລິກາ ຊຶ່ງແມ່ນບ່ອນດິນແດນທີ່ບ່ອນວ່າສູນບັນຊາໂລກ ກໍຄືໃນອັນນະ vicinity ຫຼືວ່າເຂດອ້ອມແອ້ມຂອງມະຫານະຄອນວໍຊິງຕັນ ດີຊີ ຊຶ່ງເປັນນະຄອນເອກຂອງໂລກ ເປັນສູນບັນຊາການຊອກຫາປະຊາທິປະໄຕ ປ້ອງກັນສິດທິມະນຸດ ກໍລະນີຕ່າງໆ ແລະ ປ້ອງກັນສິດທິນັບຖືສາສະໜາຕ່າງໆຂອງໂລກ ແມ່ນຢູ່ນີ້. ສະນັ້ນ ຄັນເຮົາໄດ້ວັດ ເຮົາລົງຢູ່ບ່ອນຫັ້ນ ມັນກໍສຸດແສນປະເສີດລະເດ້ ພີ່ນ້ອງເອີຍ. ເຮົາຊິປະຊິຖິ້ມຊັ້ນບໍ? ມັນຊິເປັນບໍ? ມັນບໍ່ແມ່ນຈັ່ງຊີ້ເດ້. ຄັນວ່າອາຈານຈັນດາຕາຍແລ້ວ ກໍແມ່ນຢູ່ ຄົນຕ່ຳຄ້ອຍນ້ອຍໃຈກໍມີ, ແຕ່ຂ້າພະເຈົ້າວ່າຊີ້ ຄວາມລາວວ່າຊີ້ ທ່ານຈັນດາເອີຍ ທ່ານຕາຍໄປແລ້ວ ສວນຫອມໃຜຊິມອນ ສວນມອນໃຜຊິເບິ່ງ ຊັ້ນບໍ? ບໍ່ແມ່ນ ຈັນດາຕາຍ ພໍ່ຕູ້ຫວາດກໍເບິ່ງໄດ້ສວນຫອມມັນ ທອງຈັນກໍເບິ່ງໄດ້ສວນມອນ ມັນເປັນແນວນີ້. ນາງພະຍາລຽນກໍເບິ່ງໄດ້ ທ່ານພັນຕາລັດຕະນະກໍເບິ່ງໄດ້ ທ່ານສົມພັນກໍເບິ່ງໄດ້ ຫຼາຍຄົນເບິ່ງໄດ້. ຖ້າວ່າເຫັນແກ່ປະໂຫຍດທີ່ຈະມາຈາກຄວາມສາມັກຄີ ແລະ ເຫັນແກ່ໄພພິບັດທີ່ຈະມາຈາກການວິວາດທີ່ຖຽງກັນເດີ. ອັນນີ້ນີ້ແມ່ນຄວາມເວົ້າຂອງທ່ານອາຈານບຸນມີ ແລະ ຂໍຝາກໃຫ້ຊາວທັງໃນທັງວັດ ແລະ ຊາວນອກວັດເດີ. ບັດນີ້ຂ້າພະເຈົ້າກໍເວົ້າມາສ່ຳນີ້ລະເນາະ ຢາກຂໍມອບການສົນທະນາປາໄສນີ້ໃຫ້ຄະນະເຮົາຕື່ມ. ຍາພໍ່ຫວາດເພິ່ນຊິເວົ້າຕື່ມບໍ່ ຫຼືວ່າຍາຫຼານຈີແມນບໍ່ ຊິເວົ້າໄດ້ຕື່ມກໍຂໍເຊີນ ຂໍເຊີນເອົາແຕ່ອັນນັ້ນ ຍາລູກຄຣິສໂຕຫັ້ນນະ ເປັນຜູ້ແຕ່ງຕັ້ງເນາະ. ຂໍຂອບໃຈຫຼາຍໆ ເທື່ອໜ້າຈັ່ງເວົ້າກັນອີກ ຖ້າເວລາຍັງພໍ ຂ້າພະເຈົ້າກໍຊິເວົ້າອີກເນາະ. ເອົາ ຂໍຈົບນີ້ສາກ່ອນ. ໂດຍ ຂອບໃຈຫຼາຍຍາລຸງ ມື້ນີ້ມາສົນທະນາກັນພໍຢູ່ດອກເນາະ ມາສົນທະນາໂຊເລກັນ. ກໍມີຄຳຖາມເນາະ ເພິ່ນວ່າ ດຽວຂ້ານ້ອຍອ່ານໃຫ້ຟັງ ຄຳຖາມເພິ່ນ ເພິ່ນເວົ້າມາເມື່ອກີ້ນີ້ ລະຊິເອົາຮູບຍາທ່ານໃຫ້ເບິ່ງເນາະ. ເພິ່ນວ່າ It's been 3 year too long. Why ວັດລາວພຸດທະວົງ don't find a solution? Why not find peace for Lao community? 3 ປີແລ້ວ ເປັນຫຍັງວັດລາວພຸດທະວົງບໍ່ຊອກຫາວິທີທາງແກ້ໄຂ? ເປັນຫຍັງບໍ່ຊອກຫາມິດນຳຊຸມຊົນລາວ? ບໍ່ຊອກຫາ ບໍ່ແກ້ໄຂ ແລ້ວກໍບໍ່ຊອກຫາມິດໃນຊຸມຊົນລາວເພື່ອແກ້ບັນຫາໂຕນີ້. ອັນນີ້ກໍຂ້າພະເຈົ້າໃນນາມຜູ້ໃກ້ຊິດຕິດແທດເນາະ ອັນນີ້ກໍລຸງຫວາດນີ້ກໍໃກ້ຊິດຕິດແທດວັດລາວພຸດທະວົງ ໃກ້ຊິດແທດທ່ານຈັນດາຄືກັນ ເປັນລູກສິດວັດ ເປັນຜູ້ອັນນັ້ນ ໄປຂຶ້ນເມືອງລ່ອງໃຕ້ເນາະ. ນີ້ຂໍຕອບອັນນ່າ FC ທີ່ເຂົ້າມານີ້ ພວກເຮົາຫາວິທີທຸກທິດທຸກຢ່າງ ຂ້າພະເຈົ້າເອງນີ້ກໍເປີດເຜີຍ ໄດ້ເຮັດຂັນຫ້າຂຶ້ນໄປຄາລະວະສົມມາອາຈານຈັນດາ ກໍມີນາງວຽງ ແລ້ວກໍມີສຳນຽງ ກັບພັນລະຍາຂອງຂ້າພະເຈົ້າຂຶ້ນໄປຫາເພິ່ນ ຢາກໃຫ້ເພິ່ນນັ້ນຕອບຄວາມຈິງວ່າເພິ່ນເອົາວັດນະໄປຈຳແທ້ບໍ່ ອັນໜຶ່ງ ແລະກະບັນຫາອັນໃດທີ່ກະຕາມທີ່ເຂົາເວົ້າຫັ້ນວ່າ ອາຈານນີ້ເປັນຈັ່ງຊັ້ນຈັ່ງຊີ້ ເພິ່ນກະບອກ ກະຖາມເພິ່ນແລ້ວ ແຕ່ເພິ່ນວ່າບໍ່ມີຫຍັງ ບໍ່ມີຫຍັງພໍ່ເອີຍ. ຈົນຮອດເດືອນໂອກັດວັນທີ 19 ບັນຫາມັນຈະເກີດຂຶ້ນ ບັນຫາມັນຊິເກີດຂຶ້ນກໍຍ້ອນວ່າມັນມີບັນຫາ ຄືເຮົາເວົ້າມາແຫຼະ ຄັນຊິເລົ່າໄປມັນກໍຍາວໂຍດອີກ ກໍແມ່ນເພິ່ນເອງຫັ້ນ ຍາທ່ານຢາກໄດ້ໂທລະສັບນັ້ນແຫຼະ ພວກເຮົາກໍເຂົ້າໃຈໝົດທຸກຄົນແລ້ວ ອັນນີ້ກໍໄດ້ ກໍຍັງໄດ້ນາງອັນນ່າ ສອນມາອີກ ມາຊ່ວຍ ກໍຈັ່ງໄດ້ເຫັນວ່າເລື່ອງຈັນດາເຮັດນະ ມັນເປິເປື້ອນຂະໜາດໃດ ກໍເປັນເຈົ້າຂອງ ແລ້ວກໍຂ້າພະເຈົ້າເອງນັ້ນ ພົວພັນໃກ້ຊິດຕິດແທດ ກໍບໍ່ໄດ້ເຊື່ອເບື້ອງເບື້ອງພີ້ ກໍໄດ້ນິມົນໃຫ້ເພິ່ນຮູ້ ແລະໃຫ້ເພິ່ນສະແດງອອກມາ ເພິ່ນກໍບໍ່ຍອມສະແດງ ເພິ່ນກໍບໍ່ຍອມວ່າເພິ່ນຜິດ. ອັນນີ້ແຫຼະ ຍາດຕິພີ່ນ້ອງ FC ເອີຍ ບໍ່ແມ່ນວ່າພວກເຖົ້າແກ່ ຍາດຕິພີ່ນ້ອງ ລູກຫຼານ ຫຼືວ່າສະມາຄົມລາວ ຫຼືວ່າອົງການລາວໃນເວີຈິເນຍນີ້ບໍ່ເຂົ້າກັນ ເຂົ້າກັນ ແຕ່ຝ່າຍຈັນດານີ້ ຕັ້ງຄະນະກຳມະການຂຶ້ນມາໃສ່ຮ້າຍປ້າຍສີ ກໍໂດຍສະເພາະຄືຂ້າພະເຈົ້າເວົ້ານັ້ນແຫຼະ ຂ້າພະເຈົ້າເອງກໍຖືກບໍ່ຫ້າມບໍ່ໃຫ້ເຂົ້າວັດໂລດ ໃນອັນນ່າເດືອນໂນເວັມເບີ 2019 ຫຼັງຈາກນັ້ນກໍຕໍ່ໄປ. ອັນນີ້ແມ່ນ ບໍ່ແມ່ນຄວາມຜິດຂອງເຖົ້າແກ່ ບໍ່ແມ່ນຄວາມຜິດຂອງຄະນະກຳມະການ ແມ່ນຄວາມຜິດຂອງອາຈານຈັນດາເອງ ຍາດຕິພີ່ນ້ອງເອີຍ. ບໍ່ແມ່ນວ່າພວກເຮົາຊິໃສ່ຮ້າຍປ້າຍສີກັນ. ກໍຄືເຮົາເວົ້ານັ້ນແຫຼະ ລາວກໍ ລາວເວົ້າໃນກອງປະຊຸມ ລາວກໍ ໂອ້ຍ ອັນນີ້ກໍອາຈານກໍເວົ້າແລ້ວ ເອົາເງິນກໍບໍ່ແມ່ນຊິເອົາເງິນ ເອົາເງິນອົງການສົງ ອົງການສົງຮັບຮູ້ເຊັນ. ອັນນີ້ແຫຼະຈັ່ງວ່າຢາກໃຫ້ FC ເຂົ້າໃຈ ແລະ ພີ່ນ້ອງຊາວລາວຊາວພຸດເຂົ້າໃຈ ບໍ່ແມ່ນວ່າພວກເຮົາບໍ່ເວົ້າ. ບັດພະນຸນມາ ມັນກໍກວ້າງຂວາງຂຶ້ນ ມັນກໍຍ້ອນຈັນດາໄປຟ້ອງຮ້ອງພໍ່ແມ່ພີ່ນ້ອງປະຊາຊົນນັ້ນແຫຼະ ກໍຄືເຮົາໄດ້ເວົ້າເລື່ອງດຽວກັນແຫຼະ ຈະໄດ້ເງິນຮອດ 5-6 ລ້ານ. ອັນນີ້ແຫຼະໂຕສຳຄັນ FC ແລ້ວກໍໄປລັກໄປຕົ້ມເອົາເງິນເຂົ້າຫົວເຂົາເຈົ້າອີກນະ ກໍຍ້ອນ ແທ້ຈິງບໍ່ຮູ້ຈັກດອກ ອັນໄປເອົາເງິນນັ້ນ ຄ່າຫົວອາຈານຊົມອັນນັ້ນ 400,000 ນັ້ນ ຄັນບໍ່ແມ່ນເລື່ອງຄະດີໂຕນີ້ ມັນກໍບໍ່ຄົ້ນຂຶ້ນມາໝົດ ຂີ້ໝູຂີ້ເປັດຂີ້ໄກ່ຂຶ້ນມານີ້ ກໍຍ້ອນໂຕນີ້ແຫຼະ. ອັນນີ້ຢາກຂໍແຈ້ງມາ FC ໝົດທຸກຄົນ ແລະ ຊາວພຸດທຸກຄົນໃຫ້ເຂົ້າໃຈ ພວກເຮົານີ້ຢາກ ປັດຈຸບັນນີ້ກໍພວກຂ້າພະເຈົ້ານີ້ ກໍບໍ່ໄດ້ຟ້ອງຮ້ອງເພິ່ນໃດ ບໍ່ໄດ້ຟ້ອງຮ້ອງ ບໍ່ໄດ້ຟ້ອງຮ້ອງຈັນດາ ບໍ່ໄດ້ຟ້ອງຮ້ອງຄະນະກຳມະການ ບໍ່ໄດ້ຟ້ອງຮ້ອງທ່ານສຸດທະວົງ ນາງອາລີນ ບໍ່ໄດ້ຟ້ອງຮ້ອງໃຜຈັກເທື່ອ ມີແຕ່ຮ້ອງຂໍຢາກມາແກ້ໄຂໃຫ້ວັດລາວນີ້ມາເປັນຂອງໝົດຄູ່ຄົນເທົ່ານັ້ນ. ອັນນີ້ຢາກໃຫ້ FC ເຂົ້າໃຈເດີ ບໍ່ແມ່ນວ່າພວກເຮົາຟ້ອງຮ້ອງ ແຕ່ວ່າຫຼັງຈາກຈັນດາຕາຍໄປອີກ ກໍມີຈັນດາ ມາສິງພວກອັນນັ້ນ ລູກສິດລູກຫາອີກ ມາຟ້ອງຮ້ອງກັນອີກ. ອັນນີ້ແຫຼະມັນຈັ່ງວ່າມັນວຽກມັນບໍ່ແລ້ວຈັກເທື່ອ ໃຫ້ເຂົ້າໃຈຈັ່ງຊັ້ນ. ອັນນີ້ຂ້າພະເຈົ້າຂໍເວົ້າຈັ່ງຊີ້ໃຫ້ FC ຟັງ ແລະກໍຍາດຕິພີ່ນ້ອງຊາວລາວຊາວພຸດເຮົາ ບໍ່ແມ່ນວ່າພວກເຮົາບໍ່ເຈລະຈາ ເຖົ້າແກ່ຫຼາຍຄົນກໍເຈລະຈາ ຄືຂ້າພະເຈົ້າກັບທ່ານສຸດທະວົງ ບຸດຕານ ກໍນັບຖືກັນຄືອ້າຍຄືນ້ອງ ຄືທ່ານອັນນີ້ແຫຼະ ນະ ນີ້ຄືກັນ ກໍຄືກັນກັບອ້າຍກັບນ້ອງ ກໍຕິດຕໍ່ກັນຢູ່ ໂທຫາກັນຢູ່ ເຮັດຈັ່ງໃດນ້ອງເອີຍ ເຮົາຈັ່ງຊິໄດ້ ເພິ່ນວ່າຂ້າພະເຈົ້ານີ້ບໍ່ເຂົ້າໃຈ ບໍ່ເຂົ້າໃຈເລື່ອງຈັນດາ. ຂ້ອຍບໍ່ເຂົ້າໃຈເດີ ຂ້ອຍເຂົ້າໃຈ ໜຶ່ງເຂົ້າໃຈອັນນີ້ ອັນນີ້ເວົ້າມັນແຈ້ງ ເຂົ້າໃຈຈະເອົາເງິນໄປໃສ ເງິນສ້າງວັດມານີ້ບໍ່ໄດ້ສ້າງອີ່ຫຍັງຈັກເທື່ອ ເຮົາເບິ່ງດ້ວຍຕາກໍຮູ້. ເຂົ້າໃຈຈັນດາເອົາເງິນເຂົ້າຫົວອາຈານສົມກໍເຂົ້າໃຈ ເຮົາເຂົ້າໃຈທີ່ຈັນດາວ່າບໍ່ໃຫ້ຂ້າພະເຈົ້າ ຫຼືວ່າທຸກໆຄົນບໍ່ເຂົ້າວັດ ມັນບໍ່ແມ່ນວ່າອັນນັ້ນ ແມ່ນໃຜສັ່ງ ໃຜເໜືອ ໃຜເໜືອອັນນ່າ ທ່ານສີສົມພັນກັບຈັນດາ ບໍ່ແມ່ນເຮົາບໍ່ຮູ້ຈັກ. ຄວາມເລັກໆນ້ອຍໆຢູ່ ແຕ່ວ່າເຈົ້າບໍ່ລົ້ມລວຍ ເຈົ້າຄິດວ່າເຈົ້າຊິຊະນະ ແຕ່ວ່າມັນຊະນະກໍບໍ່ມີ ຄືທ່ານນັ້ນ ທອງຈັນເວົ້ານັ້ນແຫຼະ ມີແຕ່ບຸກໄປໜ້າ ປັ່ນໂຄລາຫາບນຸ່ນນັ້ນແຫຼະ ມັນກໍໜັກໄປໜ້າດຽວນີ້. ສະນັ້ນຈະຢາກຂ່າວມາຍັງ FC ແລະ ພີ່ນ້ອງຊາວລາວຊາວພຸດທີ່ຕິດຕາມລາຍການຂອງພວກຂ້າພະເຈົ້າໃນ 3 ປີນີ້ ບໍ່ແມ່ນວ່າພວກເຮົານີ້ ທັງອົງການ LJ ຊິຕັ້ງຂຶ້ນມາ ບໍ່ແມ່ນວ່າໄປຟ້ອງຮ້ອງທາງວັດວາອາຮາມ ຟ້ອງຄູບາອາຈານ ຟ້ອງຜູ້ໃດຜູ້ໜຶ່ງ ບໍ່ມີ ແມ່ນແຕ່ຮຽກຮ້ອງ ຮຽກຮ້ອງໃຫ້ເພິ່ນແກ້ບັນຫາ ແຕ່ເພິ່ນບໍ່ແກ້ເດ້ ມັນກໍຈຳເປັນສູ້ກັນຈັ່ງຊີ້ລະ. ເຮົາກໍບໍ່ແມ່ນສູ້ ກໍບໍ່ໄດ້ສູ້ກັບໃຜດອກ ຄືມື້ນີ້ ແຕ່ສູ້ນຳສານ ໃຫ້ສານຕັດສິນ ເພິ່ນເຫັນດີເຫັນພ້ອມແລ້ວເທົ່ານັ້ນ ພວກເຮົາກໍໄດ້ ຄັນເພິ່ນຕັດສິນໃຫ້ເຂົາຊະນະ ພວກເຮົາກໍບໍ່ວ່າອີ່ຫຍັງ ພວກເຮົາກໍບໍ່ເສຍນະ. ດຽວນີ້ມັນທັນໄດ້ຕັດສິນ ອັນນີ້ລະ ຂໍຂອບໃຈນຳທີ່ວ່າ FC ທີ່ວ່າສົນໃຈ ຂອບໃຈ. ໂດຍ ກ່ອນຊິໄປສົນທະນາກັນອີກບາດໜຶ່ງເນາະ ວ່າຈັ່ງໃດອ້າຍ? ບໍ່ ກໍອັນສອຍໄປນຳວ່າ FC ເພິ່ນຖາມມາກໍເປັນເຫດເປັນຜົນທີ່ດີເນາະ ແຕ່ວ່າມັນກໍແມ່ນຖືກຕ້ອງຢູ່ FC ເພິ່ນຖາມມາເນາະ ແຕ່ວ່າມັນຄືວ່າແລ້ວເນາະ ຝ່າຍທາງອ້າຍເພິ່ນກໍຮຽນເປັນທຳ ຝ່າຍທາງນ້ອງກໍເປັນມານຈັ່ງຊີ້ ມັນກໍຕົກລົງປົງໃຈກັນຍາກ. ເຂົ້າກັນເນາະ ຄືລຸງທອງຈັນເພິ່ນເວົ້າ ຄືລຸງທອງຈັນເພິ່ນເວົ້າຫັ້ນລະ ຝ່າຍໜຶ່ງຮຽນຖືກຕ້ອງປອງດອງ ຈັບມືຖືແຂນສາມັກຄີກັນ ກໍບໍ່ໄດ້ຢາກທຳລາຍນ້ຳຈິດນ້ຳໃຈຝ່າຍໃດຝ່າຍໜຶ່ງ ບໍ່ຢາກເອົາກັນຂຶ້ນກ້ວງຂຶ້ນສານ ຝ່າຍໜຶ່ງພັດວ່າຈະເອົາກັນຂຶ້ນກ້ວງຂຶ້ນສານ ຢາກເອົາເປັນເອົາຕາຍໃສ່ກັນ ແບບວ່າບໍ່ຍອມຈັບມືຖືແຂນ. ໄດ້ແຕ່ເງິນເນາະ ເຫັນແຕ່ເງິນເນາະ ແມ່ນບໍ່? ແມ່ນ ແມ່ນ ເລີຍບໍ່ເຂົ້າກັນຊະ. ອັນມື້ນັ້ນເນາະ ພະເພິ່ນມາ 200-300 ຮູບເນາະ ມາ ກໍຢາກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ພິ່ນມາກາບຄາລະວະຍາທ່ານ. ໂອ້ ຫຼາຍເນາະ ຢູ່ນອກກໍຍັງໄດ້ຫັ້ນ ຢູ່ນອກກໍມີ ພະຢູ່ນອກກໍມີ ແລ້ວກໍອອກຕົນຍາດໂຍມກໍຫຼາຍ. ໂອ້ ຫຼາຍ. ຄັນວ່າເພິ່ນຂາດຄວາມຊົງຈຳເນາະ ຄັນວ່າສະໝອງເພິ່ນບໍ່ດີ ເປັນຫຍັງວ່າຄົນຈຶ່ງວ່າ ພະສົງອົງຄະເຈົ້າອົງສັກສິດມາແຕ່ ຈັ່ງວ່າແຕ່ລະແຫ່ງແຕ່ລະຫົນເນາະ ມັນນັບຖືຖືໜ້າເພິ່ນ ຄາລະບູຊາເພິ່ນ. ເມືອງລາວກໍມາ ເປີດສຽງໃຫ້ຟັງເນາະ. ເບິ່ງລາຍການບໍ່? ໂອ້ ອອກ ເອົາ ເວົ້າໄປເດີ. ໂດຍ ຕອນນີ້ຄືບໍ່ເຫັນໄດ້ຍິນສຽງເນາະ. ເພິ່ນບໍ່ໃຫ້ ໂອ້ ໂຕນີ້ ໂອ້ ໂອ້ ເພິ່ນເທດ. ເພິ່ນສົ່ງມາໃຫ້ ອັນນ່າ ເພິ່ນສົ່ງມາໃຫ້ເປັນຕອນເປັນຕອນເນາະ. ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິມານິ ມະຍັງ ພັນເຕ ມະຫາສັງຄານັງ ສະປະລິວາຣານິ ພິກຂຸສັງຄັດສະ ໂອໂນຊະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ສັງຄາທານິ ສະປະລິວາຣານິ ພິກຂຸສັງໂຄ ອະມະຫະກັງ ທີຄະຣັນຕັງ ຫິຕາຍະ ສຸຂາຍະ ຂ້າແຕ່ພະສົງເຈົ້າ ຂ້າພະເຈົ້າທັງຫຼາຍ ຂໍນ້ອມຖວາຍ ຊຶ່ງສັງຄະທານ ເນາະ ເພິ່ນກໍໄດ້ເຫັນນຳກັນນະ. ຢ່າທ່ານຂາດຄຸນ ເບິ່ງນັ້ນແຫຼະນີ້ FC ຍາດຕິພີ່ນ້ອງຊາວລາວຊາວພຸດ ເບິ່ງເອົາ ທີ່ພວກເຂົາໃສ່ຮ້າຍປ້າຍສີວ່າເພິ່ນເສຍທາດຂາດຄຸນ ບໍ່ມີຄວາມຊົງຈຳ. ແມ່ນໃຜມີຄວາມຊົງຈຳ? ບໍ່ມີໃຜອັນນັ້ນ ປະຕິບັດດີປະຕິບັດຊອບ ກໍເຫັນໄດ້ນີ້ ຈະວ່າເຂົ້າໃຈ. ຈັ່ງນັ້ນເຂົາເວົ້າວ່າຕັດຕໍ່ເດ້ ບາງຄົນກໍວ່ານີ້ແຫຼະຕັດຕໍ່. ຕັດຕໍ່ ຕັດຕໍ່ໄດ້ນີ້ນະ ວ່າແຫຼະ ບໍ່ໄດ້ຕັດຕໍ່ເດ້. ໄດ້ຕັດຕໍ່ເດີ ເພິ່ນສົ່ງມາເປັນຕອນ. ຄຣິສໂຕ ໂດຍ ສົ່ງໃຫ້ນາງຕຸ້ຍ ໄຊຍະພອນ ອັນ ນາງຕຸ້ຍນະ ໂດຍ ລາວຢາກໄດ້ດຽວນີ້ ລາວຊິສົ່ງໄປເມືອງໄທດຽວນີ້. ໂອເຄ ໂອເຄ ເບິ່ງລາຍເດີ ສົ່ງໃຫ້ລາວເດີ. ໂອເຄ ໃຫ້ໄວ້ບໍ່ເປັນຫຍັງເດີ ແລ້ວລາຍການຈະສົ່ງໃຫ້ອັນນັ້ນ. ສຸຂາຍະ ຍາວະ ນິບພານັງ ສັງຄະຕັງ ໂຫຕຸ ສິດທິພຸດທັງ ກິດຈັງມະມະ. ເອົາເນາະ ມາສົນທະນາກັນເລື່ອງ ກິດຈັງມະມະ ສິດທິ ວັດວາອັນມໍ່ໆນີ້ເນາະ ຮອດອອກໂທເບີນີ້. ໂອເຄ ໂອເຄ ເວົ້າເລີຍອ້າຍ ຖາມເລີຍ ສົ່ງອັນນີ້ໃຫ້. ກໍຢາກໃຫ້ອັນ FC ສົນໃຈນຳເຮົານີ້ແຫຼະເນາະ ເພາະວ່າເວົ້າເລື່ອງວັດລາວພຸດທະວົງນີ້ແຫຼະ ມັນອີກເຫຼືອອາທິດໜຶ່ງ FC ກໍຄືຍາລຸງຫວາດເພິ່ນເວົ້າມາຫັ້ນແຫຼະເນາະ. ຄັນວ່າບັດເປັນຂອງທະນາຄານ ເຮົາກໍສະແດງຄວາມເສຍໃຈ, ຄັນວ່າບໍ່ເປັນຂອງທະນາຄານ ເຮົາກໍສະແດງຄວາມດີໃຈນຳ. ແຕ່ວ່າບາງ FC ເພິ່ນກໍຖາມມາເນາະວ່າ ເຮົາດີໃຈ ເຮົາຊິດີໃຈເພື່ອຫຍັງຫັ້ນນະ. ຄັນວ່າບັດ ບໍ່ເປັນຂອງທະນາຄານ ກ່ອນເຮົາຊິດີໃຈ FC ເພິ່ນກໍຈະຖາມຫັ້ນນະ ຍາລຸງ ວ່າວັດບໍ່ເປັນຂອງທະນາຄານນີ້ ມັນແມ່ນມີມືສອງບໍ ມາສວຍໂອກາດໄຖ່ເອົາມາເປັນຂອງເຂົາເຈົ້າເອງບໍ ຫຼືວ່າມີມືສາມເຂົ້າມາແຊກແຊງຈັ່ງຊີ້ນະ. ເພິ່ນກໍຈັ່ງວ່າ ກ່ອນເພິ່ນຊິດີໃຈ ເພິ່ນກໍຢາກຮູ້ເຫດຜົນເນາະ ວ່າອັນນີ້ແມ່ນຄວາມຍຸຕິທຳຂອງປະທານກຳມະການບໍ ໄຖ່ໄວ້ເປັນອັນນ່າ ເພື່ອຂອງອອກຕົນຍາດໂຍມ ອັນນັ້ນນະ ຊາວຊຸມຊົນຊາວລາວສາສະໜາພຸດເຮົາ ອັນນັ້ນນະ ອະນາຄົດຂ້າງໜ້າບໍ ເພິ່ນວ່າຫັ້ນນະ ຫຼືວ່າບໍ່ເປັນຂອງທະນາຄານນີ້ ເອົາໄປຂາຍກິນບໍ ໄປຕົກມືຜູ້ອື່ນເຂົາມາຊື້ເອົາໄປຈັ່ງຊີ້ຫັ້ນນະ. ເຮົາຊິໄປດີໃຈໂລດກໍບໍ່ໄດ້ ລາງຄົນເພິ່ນກໍວ່າຈັ່ງຊັ້ນຫັ້ນນະ ເພາະວ່າເພິ່ນກໍວ່າຢາກຊ່ວຍໃຫ້ພວກຍາລຸງທັງສອງນີ້ວິພາກວິຈານເບິ່ງ ວ່າຄັນວ່າບໍ່ເປັນຂອງທະນາຄານ ເຮົາຊິໄປດີໃຈໂລດກໍບໍ່ໄດ້ ເພິ່ນພັດວ່າຫັ້ນນະ. ເພິ່ນກໍວ່າຕ້ອງຟັງເບິ່ງ ລາງເທື່ອທາງປະທານກຳມະການຊຸມື້ນີ້ເອົາໄປຂາຍກິນແລ້ວກໍມີ ຮອດມື້ນັ້ນມາແລ້ວຍົກກັນເອົາເງິນໄປເພອອຟ ແລ້ວມືສອງເອົາໄປເປັນຂອງມືສອງຈັ່ງຊີ້ຫັ້ນນະ. ຫຼືວ່າຄັນວ່າເພິ່ນຍຸຕິທຳແທ້ ເພິ່ນກໍຢາກຮູ້ເນາະວ່າແມ່ນຜູ້ໃດມາໄຖ່ເອົາວັດເອົາວາໄວ້ ເພິ່ນກໍຢາກໃຫ້ເພິ່ນອອກມາຊີ້ແຈງ ເພາະວ່າເຮົາກໍຊິໄດ້ຮູ້ຈັກຄວາມແຈ່ມແຈ້ງນຳເພິ່ນ ເຮົາກໍຊິໄດ້ດີມົກດີໃຈນຳເພິ່ນວ່າຊັ້ນຊະ ວ່າຄັນວ່າເພິ່ນເອົາໄວ້ເພື່ອເປັນຄວາມເປັນທຳອີ່ຫຼີຫັ້ນນະ. ອັນນີ້ລະເພິ່ນກໍຖາມມາວ່າຈັ່ງຊັ້ນ ເພິ່ນກໍວ່າຈັ່ງຊັ້ນເນາະ ເພິ່ນກໍມີຄວາມຂ້ອງສົນໃຈ ເພິ່ນຢ້ານວ່າ ແມ່ນຢູ່ວ່າວັດບໍ່ເປັນຂອງທະນາຄານ ແຕ່ວ່າກໍບໍ່ເປັນຂອງພໍ່ແມ່ພີ່ນ້ອງປະຊາຊົນອີກ ບາດນີ້ມີມືສອງມາຊື້ເອົາໄປເປັນຂອງສ່ວນຕົວຈັ່ງຊີ້ນະ ຍາລຸງ ມັນຊິເປັນໄປໄດ້ບໍ່ ຫຼືຈັ່ງໃດ? ເລື່ອງຊິບໍ່ເປັນຂອງທະນາຄານນັ້ນ ມີຄົນໄປມືສອງໄປຮັບ ເຮົາກໍຍັງໄດ້ມີການສູ້ຊົກອີກປ້ຳໜຶ່ງ ບໍ່ເຖິງຂັ້ນນັອກ ຄັນວ່າຕີມວຍ ໂດຍ ຄັນວ່າຕີມວຍນີ້ ເປັນຕົກເປັນຂອງແບັງ ແບັງຍຶດແລ້ວ ບໍ່ມີໃຜມາລັກເຮົາຫັ້ນ ມັນນັອກລົງແລ້ວ. ຄັນວ່າມີມືສອງ ຫຼືວ່າມືສາມ ມືສີ່ກໍແລ້ວແຕ່ ເຮົາບໍ່ທັນຖືກນັອກເດ້ ເຮົາຍັງຊິໄດ້ຕໍ່ສູ້ໄປອີກຕັ້ງໜຶ່ງອີກ ກໍຍັງໄຄກວ່ານັອກລົງ. ແຕ່ວ່າເຮົາກໍບໍ່ດີໃຈຄືທ່ານອັນນ່າ FC ພະຖາມມານີ້ແຫຼະ ຄືອັນນ່າທ່ານຈີແມນອະທິບາຍມາ ເຮົາກໍບໍ່ດີໃຈ ແຕ່ວ່າໃຫ້ມັນໄດ້ເຄລຍແທ້ ລະອຽດແທ້ນະ ກໍວ່າວັດລາວພຸດທະວົງນີ້ ກໍແມ່ນການນຳພາຂອງຄະນະກຳມະການປັດຈຸບັນນີ້ ຫາເງິນມາໄຖ່ເອົາ ຫຼືວ່າເຮັດແນວໃດກໍແລ້ວ ຍັງເປັນຂອງຄະນະກຳມະການຢູ່ ຍັງຂອງພວກເກົ່າຢູ່ ບາດບໍລິຫານມັນກໍໂອເຄ ເພາະເຮົາຈະໄດ້ສູ້ກັນໄປອີກຕັ້ງໜຶ່ງທາງດ້ານກົດໝາຍ. ຄັນຖືກນັອກແລ້ວ ມັນຖືກນັອກແລ້ວ ຕີຄ້າງແລ້ວ ແບັງຍຶດແລ້ວ ບໍ່ມີໃຜຊື້ແລ້ວ ຂາຍເລ່ຫຼັງຫັ້ນ ອັນນີ້ເຮົາກໍສະແດງຄວາມເສຍໃຈແຫຼະ ກໍຄືເຮົາເວົ້າມາແຫຼະ ແຕ່ວ່າຍັງເປັນຂອງຜູ້ໃດຜູ້ໜຶ່ງຢູ່ຫັ້ນ ອັນນີ້ເຮົາຍັງມີການສູ້ໄປອີກຕັ້ງໜຶ່ງອີກ ເພາະວ່າຄວາມຍຸຕິທຳມັນຈະເກີດຂຶ້ນອີກ ເພາະວ່າພວກເຮົາກໍຈະອຸທອນ ຫຼືບໍ່ອີ່ຫຍັງ ກໍມາເວົ້າກັນໃໝ່ອີກ ໃນນາມອົງການ LGC ແລ້ວກໍຍາດຕິພີ່ນ້ອງຊາວລາວຊາວພຸດເຮົາ ມັນກໍຍັງມີເວລາ ຖ້າມັນຖືກນັອກແລ້ວມັນບໍ່ມີເວລາເດ້ບັດນີ້. ອັນນີ້ແຫຼະຈະວ່າຄວາມດີໃຈຫຼືເສຍໃຈນະ ມັນມີສອງຢ່າງ ຄືທ່ານຈີແມນຖາມມາກໍຖືກຕ້ອງ ແຕ່ວ່າ ແຕ່ຄັນວ່າດີໃຈອີ່ຫຼີຫັ້ນແມ່ນຫຍັງ? ແມ່ນຄະນະກຳມະການເຈັດຄົນ ແປດຄົນ ການນຳພາຂອງໜູໃໝ່ບໍ ນຳພາຂອງອັນນ່າ ພະສົງອົງຄະເຈົ້າ ອົງການສົງບໍ ຊີ້ ເຮົາກໍດີໃຈ ວ່າວັດລາວພຸດທະວົງນີ້ບໍ່ໄດ້ເສຍໄປໃສ ມັນຈະເສຍຄວາມເສຍໃຈທາງອັນນັ້ນຢູ່ ແຕ່ວ່າຄວາມເສຍໃຈນີ້ມັນກໍ ພວກເຮົາກໍຍັງເສຍຢູ່ ເຖິງແມ່ນເຮົາບໍ່ໄດ້ເຂົ້າ ເຮົາກໍຍັງດີໃຈໜ້ອຍໜຶ່ງ ເພາະເຮົາຊິໄດ້ຕໍ່ສູ້ຂໍຄວາມຍຸຕິທຳຈາກສານຕັດສິນວ່າ ພວກເຮົາຍັງມີລຸ້ນບໍ່ ວ່າຊິໄດ້ເຂົ້າໄປທຳບຸນທຳທານ ຫຼືມີການເລືອກຕັ້ງ ຄືທ່ານທອງຈັນເພິ່ນເວົ້າມາ ແລະ ລະບຽບຂອງອັນນ່າ ອັນວັດລາວພຸດທະວົງ ມັນຕ້ອງມີລະບຽບການຈັດຕັ້ງເລືອກຕັ້ງ ເພາະວ່າຢູ່ໃນສະຫະລັດອາເມລິກາ ມັນບໍ່ແມ່ນວ່າ ແມ່ນລາກຕັ້ງ ມັນບໍ່ມີ ລາກຕັ້ງນັ້ນ ຫຼືແຕ່ງຕັ້ງ ມັນກໍບໍ່ມີອີກ ລາກຕັ້ງກໍບໍ່ມີ ແຕ່ງຕັ້ງກໍບໍ່ມີ ມັນແຕ່ມີແຕ່ເລືອກຕັ້ງ ມັນມີຈັ່ງຊັ້ນເດ້. ເຮົາກໍຈະວ່າມີການສູ້ ອັນນີ້ກໍຂໍຂອບອົກຂອບໃຈ FC ຫຼືຂອບໃຈທ່ານຈີແມນທີ່ຖາມ ອັນນີ້ຂ້າພະເຈົ້າຂໍຕອບເປັນແບບນີ້ ໃນລະຫວ່າງຄວາມເສຍໃຈກັບດີໃຈ ມັນມີສອງ ດີໃຈກໍມີສອງພັກ ສອງເທື່ອລະ ເທື່ອໜຶ່ງ ດີໃຈທີ່ສຸດກໍແມ່ນວ່າຄະນະກຳມະການໃນວັດເຮົານີ້ ຫຼືວ່າອົງການສົງພ້ອມກັນມັນມາໄຖ່ເຮົາວ່າຊັ້ນຊະ. ໂອ້ຍ ແມ່ນຄວາມຍາລຸງຫວາດເວົ້າເນາະ. ຄັນວ່າເຮົາຈະດີໃຈແທ້ ກໍເຮົາຮັບຮູ້ວ່າແມ່ນປະທານກຳມະການເຮັດເພື່ອຄວາມເປັນທຳແທ້ບໍ ໄປໄຖ່ເອົາວັດ ຄືນເປັນວັດວາອາຮາມ ເປັນຂອງພໍ່ແມ່ພີ່ນ້ອງປະຊາຊົນໃນອະນາຄົດຂ້າງໜ້າເນາະ. ແຕ່ວ່າ FC ເພິ່ນກໍຢາກຂ້ອງໃຈແດ່ແຫຼະເນາະ ວ່າຄັນແມ່ນເພິ່ນໄປໄຖ່ເອົາອີ່ຫຼີ ຄັນແມ່ນປະທານກຳມະການທາງວັດລາວພຸດທະວົງຊຸມື້ນີ້ເນາະ ເອົາເງິນສ່ວນລວມອອກຕົນຍາດໂຍມໄປກິນໄປທານນັ້ນ ໄປໄຖ່ເອົາວັດຄືນມາເປັນຂອງພໍ່ແມ່ພີ່ນ້ອງປະຊາຊົນແທ້ນະ ເພິ່ນກໍວ່າອອກມາຊີ້ແຈງ ອອກມາປະກາດເປັນການທາງການເນາະ ມັນກໍຊິເປັນການຄວາມແຈ່ມແຈ້ງ ເພິ່ນກໍວ່ານະ ມັນກໍບໍ່ມີຫຍັງເສຍຫາຍເນາະ ໃນສັງຄົມມັນກໍເປັນການດີຫັ້ນນະ. ຄັນວ່າເພິ່ນໄປໄຖ່ເອົາກັນມາດ້ວຍເຫດໃດ ແມ່ນເຖິງວ່າເພິ່ນຊິບໍລິສຸດໄປໄຖ່ເອົາຄືນມາເອງ ແລ້ວກໍບໍ່ບອກໃຫ້ພໍ່ແມ່ພີ່ນ້ອງປະຊາຊົນຮູ້ຊີ້ນະ ພໍ່ແມ່ພີ່ນ້ອງປະຊາຊົນບາງຄົນກໍຍັງອາດຈະເຂົ້າໃຈຜິດຢູ່ວ່າ ໂອ້ ມັນຕ້ອງແມ່ນມືສອງມາຊື້ເອົາໄປເປັນສ່ວນໂຕຈັ່ງຊີ້ຫັ້ນນະ ຍາລຸງ ມັນກໍມີຫຼາຍຕ່າງຄິດເນາະຫັ້ນນະ. ຈັ່ງວ່າຢາກຮ້ອງຂໍໃຫ້ປະທານກຳມະການເນາະ ຢູ່ທາງນັ້ນ ຄັນວ່າເພິ່ນເຮັດອີ່ຫຼີ ດ້ວຍຄວາມຈິງໃຈ ເພາະວ່າຄວາມເປັນທຳ ກໍຢາກໃຫ້ເພິ່ນອອກມາຊີ້ແຈງ ມັນກໍເປັນການດີໃນສັງຄົມເນາະ ສັງຄົມກໍຊິໄດ້ຍ້ອງເຍາະສັນລະເສີນເພິ່ນ. ເພາະວ່າພິເສດສຸດ ມັນສຳຄັນຢູ່ບ່ອນການເລືອກຕັ້ງເດ້ ທ່ານຈີແມນເດ້ FC ເດ້ ເຖິງແມ່ນຈະໄຖ່ມາແລ້ວ ຖືກຕ້ອງຫຼືບໍ່ຖືກຕ້ອງ ມັນກໍຍັງບໍ່ທໍ່ມີການເລືອກຕັ້ງຄະນະບໍລິຫານ. ຖ້າວ່າອົງການ SEC ຮັບຮູ້ວ່າເຮົາມີການເລືອກຕັ້ງ ເຮົາແຈກຈ່າຍລະ ເຈົ້າຊິໄດ້ເງິນມາວິທີໃດກໍຕາມ ມັນຂຶ້ນຕາມການບໍລິຫານ ບໍ່ແມ່ນຊິມາລາກຕັ້ງກັບແຕ່ງຕັ້ງ. ຄັນລາກຕັ້ງກັບແຕ່ງຕັ້ງ ແປວ່າບໍ່ມີຄວາມອັນນັ້ນລະ ບໍ່ມີຄວາມແຈ່ມແຈ້ງ ບໍ່ມີຄວາມມັນໂປ່ງໃສ. ຄັນວ່າຍັງເລືອກຕັ້ງລາກຕັ້ງຢູ່ນະ ຄັນວ່າມີການແຕ່ງ ອັນນັ້ນ ເລືອກຕັ້ງນີ້ນະ ແຈ່ມໃສລະ ເບື້ອງນັ້ນເບື້ອງນີ້ ເລືອກຕັ້ງກັນ ໃຜໄດ້ກໍໄດ້ໄປ ໃຜເຮັດບໍລິຫານກໍບໍລິຫານໄປ. ອັນນີ້ແຫຼະ ທີ່ວ່າພວກເຮົາສູ້ໂຕນີ້ ຈຸດໝາຍຂອງປາຍທາງຂອງພວກເຮົາສູ້ດຽວນີ້ ບໍ່ແມ່ນເຮົາສູ້ເພື່ອຫຍັງເດ້ ບໍ່ແມ່ນເຮົາສູ້ວ່າ ໂອ້ຍ ຊິໄລ່ພັກນັ້ນອອກ ຊິໄລ່ພັກນີ້ໜີ ບໍ່ ເຮົາບໍ່ໄດ້ສູ້ໂຕນັ້ນ. ເຮົາສູ້ເພື່ອຄວາມໂປ່ງໃສ ມີການເລືອກຕັ້ງຄະນະບໍລິຫານ. ຕໍ່ໄປເຮົາຊິໄດ້ ຖ້າເຮົາໄດ້ວັດມາ ເຮົາຊິສ້າງຫຍັງ ຊິໄດ້ໃຫ້ລູກຫຼານໃຫ້ສຶກສາຮ່ຳຮຽນທາງສາສະໜາພຸດຂອງເຮົານີ້ ແລ້ວເຮົາຊິເອົາພະສົງອົງຄະເຈົ້າມາຢູ່ນີ້ເພື່ອຫຍັງ? ບໍ່ແມ່ນຊິກິນເຂົ້າແລ້ວໄປນັ່ງຫຼິ້ນອັນຄອມພິວເຕີ ຫຼືວ່າອັນນ່າເບິ່ງອັນນັ້ນ ໜັງໂປ້ ຫຼືຫຍັງກໍແລ້ວແຕ່ ເຮົາກໍຕ້ອງເອົາຕົວນັ້ນ. ເຮົາເຫັນມາໃນຕາເດ້ ຄືວັດອື່ນ ເມືອງອື່ນລະ ກໍຄືວັດລອດຊິສເຕີ ວັດຫຍັງກໍແລ້ວແຕ່ ສິມເພິ່ນກໍມີ ກຸດເພິ່ນກໍມີ ຫຍັງກໍມີ ຄືວັດອັນນ່າ ຢູທາ ເຖິງແມ່ນລາວຈະອອກຈາກນີ້ ລາວກໍຍັງມີ ເດີ່ນວັດລາວກໍຍັງປູໝົດ. ອັນນີ້ວັດແມ່ແທ້ໆ ວັດພໍ່ແທ້ໆ ວັດເກີດກ່ອນແທ້ໆ ຫຍັງກໍບໍ່ມີ. ມັນກໍເບິ່ງເອົາຊີ້ນະ ເຮົາກໍແມ່ນໃສ່ຮ້າຍປ້າຍສີອົງໃດອົງໜຶ່ງ ແລ້ວກໍແມ່ນໃສ່ຮ້າຍປ້າຍສີຄະນະກຳມະການ ເພາະການນຳພາເວລານັ້ນກໍຄືວ່າແຫຼະ ຄືຫຼາຍຄົນເວົ້າແຫຼະ ຢ່າແຫຼະ ຢ່າແຫຼະ ນີ້ແຫຼະ ເພິ່ນເຮັດກໍເພິ່ນບາບ. ບາດນີ້ມັນລຸ້ນໃໝ່ເດ້ ລູກຫຼານເກີດໃໝ່ໃຫຍ່ລຸ້ນລະ ການສຶກສາກໍບໍ່ແມ່ນຊິຢ່າແຫຼະ ຢ່າແຫຼະ. ອັນນີ້ແຫຼະຄຳຕໍ່ສູ້ກັນຄູ່ມື້ ກໍຄືຂ້າພະເຈົ້າເວົ້າ ຈະມີການເລືອກຕັ້ງໃນວັດລາວພຸດທະວົງ ບໍ່ມີການແຕ່ງຕັ້ງ ແລ້ວກໍບໍ່ມີການລາກຕັ້ງ ຕ້ອງມີການເລືອກຕັ້ງ. ໂຕນີ້ແມ່ນໂປ່ງໃສທີ່ສຸດ. ແຕ່ວ່າຈຸດໃຫຍ່ກໍຢາກໃຫ້ໄດ້ວັດລາວພຸດທະວົງຄືນມາເປັນຂອງພໍ່ແມ່ພີ່ນ້ອງປະຊາຊົນກ່ອນເນາະ. ຖືກຕ້ອງ. ເຖິງຈະແມ່ນຖືກນັບດາວ ອັນນັ້ນນະ ຊິເປັນເລືອກຕັ້ງລາກຕັ້ງບໍ ກໍຍັງວ່າເປັນແບບບໍ່ນັບດາວວ່າຊັ້ນຊະ ກໍຍັງວ່າສູ້ກັນໄປດ້ວຍເປັນພິທີການແບບອັນນັ້ນຢູ່ ບໍ່ໄດ້ຖືກນັບດາວກໍຍັງໄຄຢູ່ເນາະ. ແມ່ນລະ. ຄັນວ່າແບ່ງໄປເປັນ ວັດໄປເປັນຂອງທະນາຄານນີ້ ມັນກໍນັບດາວບາດດຽວ ຄືຍາລຸງຫວານເວົ້ານີ້ນະ ມັນກໍ ນອກແລ້ວເດ້ ບໍ່ຂຶ້ນແລ້ວ. ກໍຖືກນອກແລ້ວ. ໂອເຄ ບັດນີ້ ຂ້າພະເຈົ້ານະເຄີຍເວົ້າຕັ້ງແຕ່ເລີ່ມຕົ້ນທີ່ປັ້ນ 2019 ມາ ຂ້າພະເຈົ້າເວົ້າເລື່ອງເຈດຕະນາ ເຊິ່ງວ່າຕົງກັບຄວາມຕັດສັ່ງສອນຂອງອົງສຳມາສຳພຸດທະເຈົ້າ ເພິ່ນວ່າ ເຈຕະນາຫັງ ພິກຂະເວ ກຳມັງ ວັດເຖມິ ເຈດຕະນາຄືການກະທຳ. ສະນັ້ນ ເຈດຕະນາດີ ການກະທຳອອກມາມັນກໍຍ່ອມດີ, ການເຈດຕະນາບໍ່ດີ ການກະທຳມັນບໍ່ດີ. ເຈດຕະນາຂອງຈັນດາແມ່ນຫຍັງ? ລາວໄປຟ້ອງສານຂໍບໍລິຫານ ຊານນະ ໂດຍຜູ້ດຽວນະ ລາວເອີ້ນວ່າເອຣາກີ ແປວ່າຂັ້ນຕອນສູງສຸດ ຕ່ຳຫາສູງສຸດ ເປັນຂັ້ນເປັນຕອນ. ການປົກຄອງເຂົາກໍມີຂັ້ນມີຕອນ ເຊັ່ນວ່າຢູ່ເນາະ ກອງທັບມັນກໍມີທະຫານຊັ້ນສອງ ຂຶ້ນເປັນທະຫານຊັ້ນໜຶ່ງ ຂຶ້ນເປັນສິບຕີ ຂຶ້ນເປັນສິບໂທ ຂຶ້ນເປັນສິບເອກ ຂຶ້ນເປັນວ່າທີ່ຮ້ອຍຕີ ຂຶ້ນເປັນຮ້ອຍຕີ ຮ້ອຍໂທ ໄປຮອດນາຍພົນພຸ້ນແຫຼະເນາະ. ອັນນັ້ນເຂົາວ່າເອຣາກີ. ລະບຽບແນວນີ້ນະ ແມ່ນຂອງສາສະໜາຄາໂຕລິກ. ເຂົາມີພະສັນຕະປາປາຢູ່ກຸງໂຣມ ແລ້ວກໍພະສັນຕະປາປານະ ສັ່ງການໄປທົ່ວໂລກນີ້ ຜ່ານ ເຂົາເອີ້ນວ່າກາກດີນານ ຄາດີໂນ ປະຈຳຢູ່ປະເທດຕ່າງໆ ປະເທດໜຶ່ງມີຈັກຄາດີໂນ ເຮົາກໍບໍ່ຮູ້ນະ ເຫັນບໍ່ລະ? ຄາດີໂນສັ່ງຜ່ານຕໍ່ໆໆໄປ ຈົນມາຮອດໂບດເຂົາ ຈັ່ງມີຄຸນພໍ່ຜູ້ໜຶ່ງບໍລິຫານຢູ່ຫັ້ນ. ຄຸນພໍ່ຈະເປັນຜູ້ເບິ່ງແຍງທຸກສິ່ງທຸກຢ່າງ ຈັບຈ່າຍເງິນຄຳ. ບໍ່ມີຄະນະກຳມະການທີ່ຖືກເລືອກເຂົ້າໄປ. ຈັນດາຕ້ອງການແນວນັ້ນແຫຼະ. ແຕ່ວ່າມີແນວໜຶ່ງເຂົາເອີ້ນວ່າກົງເຣກາຊຽງ ແມ່ນໄທບ້ານໄທເມືອງນີ້ ຄືພວກເຮົາຢາກໄດ້ນີ້ແຫຼະ ເອົາໄປບໍລິຫານ ໄປຕັ້ງຄະນະກຳມະການຜ່ານການເລືອກຕັ້ງ ຄືຍາພໍ່ຫວາດເພິ່ນເວົ້າຫັ້ນ ຄືລູກອັນນັ້ນເນາະ ນ້ອງຈີແມນເວົ້າຫັ້ນຫັ້ນນະ. ສະນັ້ນຫາ ມັນຈັ່ງຄາກັນຢູ່ສານ ສານຍັງບໍ່ຕັດສິນໃຈ. ບັດນີ້ຈັນດາອ້າງເລື້ອຍໆວ່າອົງການສົງ ອົງການສົງ ເພິ່ນກໍຢາກປີນອົງການສົງນີ້ ແຕ່ລະວັດ ແຕ່ລະວັດນະ ໃຫ້ເປັນຄືກັນໝົດ ກໍຄືຂ້າວັດລາວພຸດທະວົງໄດ້ແລ້ວ ວັດຕ່າງໆກໍຈະບໍ່ມີຄະນະກຳມະການ. ອັນນີ້ຄືສັນຕະປາປາເຮັດຫັ້ນນີ້ນະ ເພິ່ນຈະວ່າອັນໃດອົງການສົງ ອາດຕະມາເອົາໄປນີ້ ອົງການສົງຮັບຮອງ. ອົງການສົງບໍ່ມີຖານະໃນທາງກົດໝາຍ ທີ່ວ່າຈະມາເປັນເຈົ້າຂອງວັດລາວພຸດທະວົງໄດ້ ສັ່ງໃຫ້ຈັນດາໄປຈຳໄດ້ ມັນວ່າເຮັດບໍ່ໄດ້ ມັນບໍ່ມີ. ອົງການສົງນະມີແຕ່ພຽງເປັນອັນນະ ອົງການໜຶ່ງທີ່ເຮົາກໍອ່ານຢູ່ແລ້ວ ອັນນະ ບາຍລໍ ອັນນະ ໃບອັນນະ ອັນນັ້ນເພິ່ນນະ ລະບຽບກົດໝາຍຂອງເພິ່ນ ເຮົາເອີ້ນວ່າທຳມະນູນຂອງເພິ່ນຫັ້ນນະ ເຮົາບໍ່ເຫັນວ່າອົງການສົງນັ້ນຈະຂຶ້ນແບບນັ້ນ ຈະເຮັດແບບນັ້ນ ມັນບໍ່ມີ. ອົງການສົງນະຈະແຕ່ງຕັ້ງວ່າເຈົ້າອາວາດນີ້ເປັນໃຫຍ່ກວ່າເຈົ້າອາວາດນີ້ ເປັນຮອງ ເປັນຮອງ ຄືແບບແຄໂຕລິກເຮັດຫັ້ນນະ. ອັນນີ້ກໍຄັນຊິວ່າໄປ ມັນກໍເສຍສະໝອງໜ້ອຍໜຶ່ງ ຜູ້ໃດທີ່ບອກໃຫ້ຈັນດາເຮັດແນວນັ້ນ ມັນເປັນໄປບໍ່ໄດ້. ສາສະໜາພຸດເຮົາບໍ່ມີພະສັນຕະປາປາໃດ ແຕ່ເຮົາມີຢູ່ພະສັງຄະລາດ ແຕ່ພະສັງຄະລາດເພິ່ນບໍ່ໄດ້ເປັນແບບນີ້ນະ. ທຸກສິ່ງແຕ່ລະວັດບ້ານເຮົານະ ເພິ່ນມີສັງຄະລາດ ພະສົງຢູ່ບ້ານເຮົາບໍ່ໄດ້ມາກ່ຽວມາຂ້ອງກັບການບໍລິຫານວັດໃດ. ສະໄໝແຕ່ກີ້ນະ ເຮົາເຫັນວັດໃຫຍ່ທີ່ສຸດ ພະອາຈານປານ ອັນນາ ອານັນໂທ ຜູ້ ອັນນາ ອົງພະທີ່ວ່າໝົດບ້ານເຮົາຫັ້ນນະ ເຄົາລົບນັບຖືໃນການວິປັດສະນາກຳມະຖານ ແຕ່ລະວັນເສົາວັນທິດ ເພິ່ນສະແດງທຳໝົດມື້ໝົດເວັນເນາະ ກໍຫຼາຍຄົນກໍເຂົ້າໄປຟັງ ໃຜກໍຍັງຈື່ໝົດວ່າທ່ານອາຈານປານອານັນໂທ. ແຕ່ວັດເພິ່ນ ເພິ່ນກໍບໍ່ໄດ້ບໍລິຫານຫຍັງໝົດ ເງິນກີບໜຶ່ງເພິ່ນກໍບໍ່ຮູ້. ແຕ່ຄະນະບໍລິຫານວັດນະ ເທົ່າທີ່ຂ້າພະເຈົ້າຈື່ໄດ້ເດີ ໜຶ່ງ ແມ່ນຍາພໍ່ພາຍ ຊະນະນິກອນ ສອງ ຍາພໍ່ໂອ ອະນຸລັກ ສາມ ຍາພໍ່ຫຍັງ ໄຊຍະສິດ ເສນານີ້ແຫຼະ ຫັ້ນນະ. ແລ້ວກໍມີອັນນາ ນາຍພົນຫຍັງເດຜູ້ໜຶ່ງ ໄປບໍລິຫານ ນາຍພົນສຸນທອນ 12 ກະຄະນະກຳມະການບໍລິຫານສະໄໝນັ້ນ ວັດລາວພຸດ ວັດລາວໂສກປ່າຫຼວງ ກໍມີຊື່ມີສຽງ ມີຫໍມີນັ້ນຢ່າງດີແຫຼະ. ນີ້ ອັນນີ້ເປັນແນວນີ້ ມັນບໍ່ເຄີຍມີຈັກເທື່ອວ່າສັ່ງຜ່ານມາແລ້ວບໍ່ໃຫ້ມີຄະນະກຳມະການນະ. ບັດນີ້ຈັນດາຢາກເຮັດແນວນັ້ນ ເຮົາຊິວ່າຜະເດັດການກໍໄດ້ ເຮົາຊິວ່າໃດກໍໄດ້ ບັດຊິເປັນແນວນັ້ນ ສານຍັງວ່າບໍ່ກ້າໃຫ້ ເພິ່ນກໍບໍ່ໃຫ້ຈັນດາ. ເມື່ອເຮົາຄັດຄ້ານໄປ ບັດນີ້ນະ ເຫັນບໍ່ ເພິ່ນຈັ່ງຊິພິຈາລະນາຕໍ່ໄປນີ້ນະ. ເຮົາໄດ້ສາມສີ່ເງື່ອນໄຂ ຄືວ່າຂໍໃຫ້ສານອະນຸຍາດໃຫ້ມີກອງປະຊຸມປະຈຳປີທຸກຍາມ ສານກໍໃຫ້. ພວກເຮົາວ່າຂໍຕໍ່ວ່າຕໍ່ຂານຕໍ່ສູ້ຕໍ່ໄປ ກ່ຽວກັບການແປງອັນນະ ທຳມະນູນນີ້ ເຮັດໃຫ້ຄົນເຂົ້າວັດບໍ່ໄດ້ ເພິ່ນຢາກໄລ່ຜູ້ໃດອອກກໍໄລ່ອອກນີ້ນະ ສານກໍໃຫ້ເຮົາ ເຮົາຍັງຕໍ່ສູ້ກັນໄດ້. ເພິ່ນວ່າໝົດກຳນົດແລ້ວ ກາຍກຳນົດ 5-6 ປີແລ້ວ ອັນນະ ເພິ່ນເຮັດແຕ່ 2006 ພຸ້ນເດ້ ມາຮອດ 2019 ເຮົາຈັ່ງລຸກຂຶ້ນຕໍ່ວ່າເດ້ ມັນກໍຜ່ານໄປ ແຕ່ສານຫັ້ນນະ ໃຫ້ພວກເຮົາສູ້ຕໍ່ໄປ. ນີ້ແຫຼະ ເຮົາກໍຍັງທີມ ອັນນະ ກົດໝາຍເຮົາກໍເຮັດວຽກໜັກ ບໍ່ແມ່ນເຂົາບໍ່ເຮັດເດີ ເອົາສິ່ງວ່າ ແຕ່ວ່າທີມກົດໝາຍເຮົານະ ບາງຄົນຢູ່ໃນຫັ້ນນະ ທີ່ວ່າເຮັດວຽກນຳກັນຫັ້ນກໍ ເພິ່ນບໍ່ໄດ້ເງິນນ້ຳເງິນເດືອນຫຍັງ ບໍ່ໄດ້ຄ່າຈ່າຍຫຍັງ ກອງເງິນຄຳ ເຂົາຈ່າຍເງິນເຂົາເຈົ້າເອງ ນີ້ນະ ເຫັນບໍ່ລະ ກໍຊ່ອຍເຮົາຈົນປານນັ້ນ ຈັ່ງຊີ້ກໍ ສະນັ້ນຫັ້ນ ເຮົາຍັງມີຫວັງຢູ່ ຕາບໃດຍັງມີການຕໍ່ສູ້ຢູ່ ເຮົາກໍມີຫວັງ. ແຕ່ວ່າຄັນຖ້າວ່າຢ້ານຜູ້ນັ້ນມາຊື້ ຜູ້ນີ້ມາຊື້ນະ ເອົາ ຂໍໃຫ້ທ່ານເປັນ ຂໍໃຫ້ຖາມຕົວທ່ານເອງຊະ ຄັນຍັງມີເລື່ອງຢູ່ສານຢູ່ນະ ຈັກໃຜຊິໄດ້ ຈັກໃຜຊິເປັນຜູ້ເຊັນໃຫ້ເຮົານະ ເຮີ້ຍ ໃຜຊິມາຊື້? ທ່ານຈະຊື້ບໍ່? ສົມມຸດວ່າທ່ານເອງຫັ້ນນະ ຈະໄປຊື້ວັດທີ່ເອົາເປັນຂອງສ່ວນຕົວຂອງທ່ານ ເພາະວັດນີ້ມັນບໍ່ໄດ້ລະ ກູຊິຊື້ຫັ້ນນະ ເປັນຜູ້ທີສອງທີສາມຫັ້ນນະ ທ່ານຊິຊື້ບໍ່? ເລື່ອງຄາຢູ່ວັດຢູ່ ກໍຂໍໃຫ້ຄິດຈັ່ງຊັ້ນ ບໍ່ມີໃຜຜີບ້າໄປຊື້ເລື່ອງຄາ ຊັບສົມບັດ ຫຼືວ່າ property ຫຼືວ່າອັນໃດນະເນາະ ສິ່ງຂອງອັນໃດທີ່ມີເລື່ອງຢູ່ສານນັ້ນນະ ເຂົາຊິໄປຊື້ບໍ່ລະ? ຂ້າພະເຈົ້າຄິດວ່າບໍ່ມີຜີບ້າຜູ້ໃດໄປຊື້ດອກ ແບບນີ້ນະ. ໂອເຄ ນອກຈາກນັ້ນ ການອາຍັດຈາກອັນ IRS ເດ້ ເຂົາກໍຮູ້ໝົດເລື່ອງ ອັນນີ້ເຮົາກໍປິດໄວ້ເທົ່ານີ້ຊະ ຂໍແຍ້ມໆຟັງເທົ່ານີ້. ຖ້າວ່າອັນໃດກໍຢ່ານະ ມີເລື່ອງນະ ເຮືອນຫຼັງນີ້ມີເລື່ອງຢູ່ສານ ທ່ານຊິກ້າຊື້ບໍ່? ຖາມຕົວທ່ານເອງຊະກ່ອນ ຜູ້ຖາມມາ ຈັ່ງຊັ້ນເນາະ. ອັນນີ້ຕອບງ່າຍໆໂລດ ອັນໃດຍັງຄາຢູ່ສານ ຊິໄປເອົາຊື້ແນວໃດ? ຈັກເຂົາເປັນຂອງໃຜເດ້ ຊື້ບໍ່ຊື້ເສຍເງິນທ່ານຊື່ໆ ເຮັດຈັ່ງໃດ? ອ້າວ ຂ້ອຍບໍ່ໄດ້ໃຫ້ບອກເຈົ້າມາຊື້ນະ ເຄື່ອງນະ ຂ້ອຍຊິຈ່າຍເອົາຄືນນະ ຂອງຂ້ອຍນະ ອັນນີ້ນະ ນີ້ນະ. ຄັນເປັນນັ້ນຊິວ່າຈັ່ງໃດຊັ້ນນະ? ມັນຢູ່ບ່ອນນີ້ແຫຼະທ່ານເອີຍ ອັນນີ້ຂໍເວົ້າໄດ້ເທົ່ານີ້ເນາະ. ແມ່ນຢູ່ ກໍຄືຈະລຸງເວົ້າກໍມີເຫດຜົນດີເນາະ ແຕ່ວ່າ FC ຄິດໄວ້ເນາະ ຄືຂ້ານ້ອຍກໍຄິດໄວ້ຄືກັນ ຄື FC ຄືກັນ ບາງເທື່ອຫັ້ນນະ ກໍບໍ່ແມ່ນວ່າຊິຊື້ປຶບຍົກໃຫ້ກັນປຶບ ຄືຈະລຸງເວົ້າເນາະ. ສົມມຸດຄືຊື້ລົດ ລົດຈ່າຍງວດບໍ່ເບິດບໍ ຈັ່ງຊີ້ນະເນາະ ເວົ້າກັບເລື່ອງວັດຈ່າຍງວດບໍ່ເບິດ ຊຸມື້ນີ້ຫັ້ນນະ ບາງເທື່ອເພິ່ນກໍລັກຜ່ອນກັນກ້ອງໂຕະໄວ້ຫັ້ນນະ ແບບວ່າດ່ຽວກັນໄວ້ທາງຫຼັງຫັ້ນນະເນາະ ເອົາ ຂ້ອຍຊິຜ່ອນໃຫ້ເດີ ສຳຊາວ່າໃຫ້ມັນເຢັນໄປຫັ້ນນະ ໃຫ້ສານ ໃຫ້ແບັງ ໃຫ້ຫຍັງ ໃຫ້ໂອກາດເຮົາຈັ່ງຊີ້ນະ ເສຍໄປຈັກເຄິ່ງຈັກກາງໄປ ສະຫຼາຍໂຕໄປ ເພື່ອໃຫ້ພໍ່ແມ່ພີ່ນ້ອງປະຊາຊົນລືມໄປ ບໍ່ກ່ຽວບໍ່ຂ້ອງນຳຈັ່ງຊີ້ ເຮົາກໍຄ່ອຍມາເລື່ອນກັນຈັ່ງຊີ້ຫັ້ນນະ ແບບໄລຍະຍາວວ່າຊັ້ນຊະເນາະ ເວົ້າໄປແບບໄລຍະຍາວແມ່ນບໍ່ ຈະລຸງວ່າ ເປັນຈັ່ງຊີ້ອາດຈະເປັນໄປໄດ້ບໍ່? ຮູ້ຢູ່ວ່າສົມມຸດວ່າມັນກະຈາຍບໍ່ນັ້ນແທ້ ກໍບໍ່ແມ່ນວ່າຊິຊື້ເອົາບາດດຽວ ແລ້ວກໍຍົກໃຫ້ກັນບາດດຽວເນາະ. ເອົາຈຳໄວ້ກ່ອນ 100,000 ຈັ່ງຊີ້ຫັ້ນນະ ໃຫ້ເຈົ້າໄປຜ່ອນ ອັນນັ້ນກ່ອນ ຂ້ອຍກໍໂສເສຍ 100,000 ວ່າຊັ້ນຊະເນາະ. ແລ້ວເຮົາກໍມາຕໍ່ວ່າຕໍ່ຫຍັງກັບທະນາຄານ ເພື່ອໃຫ້ທະນາຄານນີ້ໃຫ້ໂອກາດໄປອີກຊັ້ນຫັ້ນນະ ແບບມັນກໍເປັນຫຼາຍກໍລະນີ ເຮົາກໍຄິດເຜື່ອໄວ້ຊື່ໆເນາະ. ເຮົາກໍວາງແຜນນັ້ນແຫຼະ ພວກເຮົາກໍວາງແຜນວ່າມັນ ລາງເທື່ອມັນກໍອັກຊີເດັນກໍມີ. ໂດຍ ໂດຍ ແມ່ນລະ. ລາງເທື່ອກໍຄືວ່ານະ ກົດໝາຍມັນກໍກົດໝາຍຢູ່ ແຕ່ວ່າຫາກແບບ ຄືເພິ່ນເວົ້ານະ ມັນກົດໝູ່ມັນຍັງມີຢູ່ ມັນກໍ ໂດຍ ຕຽມໄວ້ແລ້ວ ພວກເຮົາຜູ້ທີ່ວ່າຕ້ອງການ ຄັນວ່າຜູ້ໃດຍັງຕ້ອງການວັດລາວພຸດທະວົງຄືນມານະ ໃຫ້ມາປຶກສາຫາລືນຳກັນ ບໍ່ວ່າຜູ້ເຖົ້າຜູ້ແກ່ ຜູ້ໜຸ່ມຜູ້ນ້ອຍ ຍາດຕິພີ່ນ້ອງຊາວລາວຊາວພຸດຂອງເຮົາ ໂດຍສະເພາະຂົງເຂດນະຄອນວໍຊິງຕັນ ດີຊີ ມາຣີແລນ ເວີຈີເນຍບໍ ນອດໂຄໂຣໄລນາບໍ ຈັ່ງຊີ້ ແບບມັນໃກ້ບ່ອນເຄີຍໄປມາຫາສູ່ກັນ ເຮົາກໍວາງແຜນນັ້ນແຫຼະ ແລ້ວກໍໂດຍສະເພາະກໍຮຽກຮ້ອງມາຍັງຍາດຕິພີ່ນ້ອງທີ່ຢູ່ໃກ້ຢູ່ໄກ ພາຍໃນປະເທດ ຕ່າງປະເທດ ກໍມາ ຢາກໃຫ້ມາຊ່ວຍກັນແຫຼະ ຖ້າວ່າມີບັນຫາເກີດຂຶ້ນ ສັກຕົວຢ່າງວ່າເຂົາຍຶດໄປແລ້ວ ເຂົາ ອັນນ່າ ມອບໃຫ້ເຮົາແລ້ວ ແລະ ເຂົາຕ້ອງການເງິນ ເຮົາຊິເຮັດຈັ່ງໃດ? ອັນນີ້ມັນກໍຫາທາງອອກ ຕ້ອງ ອັນນ່າ ພາຍເຮືອຂຶ້ນເໜືອເປີດຕົກໃຕ້ຫັ້ນແຫຼະ. ຄັນເຮົາບໍ່ວາງແຜນໄວ້ ມັນຮອດມື້ແລ້ວເຂົາເອົາໃຫ້ ເພາະເງິນກໍບໍ່ມີ ກໍເອົາອີກແລ້ວ. ຈັ່ງວ່າຈັ່ງ ພວກເຮົາກໍຍ່ອມພະຍາຍາມຫາເງິນ ແລ້ວກໍຫາສະມາຊິກ ຜູ້ໃດແດ່ຊິອອກໄປ ແດ່ຊິເຮັດແນວໃດ ຫຼືວ່າຜູ້ໃດຊິ ຄັນວ່າຊິໄປຢືມໜີ້ຢືມສິນມາ ກໍຜູ້ໃດຊິເປັນຜູ້ໂຄສອກໂຄຊາຍ ເປັນຜູ້ຮັບປະກັນ ຄ້ຳປະກັນ ຫຼືວ່າສະມາຊິກເຮົາມີຫຼາຍປານໃດ ມັນກໍມີ ເຮົາກໍຕຽມພ້ອມໄວ້ແລ້ວ ເຂົ້າທົ່ງເຂົ້າໄຖ ກໍຄືທ່ານຈີແມນສະເໜີມາກໍຖືກຄືກັນ. ຖ້າເຮົາບໍ່ຕຽມເຂົ້າທົ່ງເຂົ້າໄຖໄວ້ ມັນກໍເຮັດຫຍັງກໍບໍ່ໄດ້ແຫຼະ ເພາະວ່າໄປຫາປູຫາປາ ໄປຕີສອກຕີເສິກ ມັນກໍຕ້ອງມີອາຫານການກິນ. ອັນນີ້ຄືກັນແຫຼະ ໄປຍຶດເອົາ ໄປໄຖ່ເອົາເຄື່ອງຂອງມາ ເຮົາກໍຕ້ອງມີ ຄືໂບລານເພິ່ນເວົ້າລະ ຕ້ອງຕຽມທຸກສິ່ງທຸກຢ່າງ. ອັນນີ້ແມ່ນຄວາມສະເໜີຂອງທ່ານຈີແມນ FC ສະເໜີມາກໍຖືກຕ້ອງ. ອັນນີ້ກໍຊິນອນຖ້າ ແຕ່ວ່າໃຫ້ມັນຫຼົ່ນລົງມາຄືໝາກໄມ້ນີ້ ມັນກໍບໍ່ຫຼົ່ນເດ້. ເຮົາກໍຕ້ອງ ທຸກຄົນ ທຸກຄົນນີ້ໃຫ້ຮູ້ຈັກຄວາມໂບລານເພິ່ນເວົ້າ ຊິນອນຖ້າແຕ່ກິນມັນກໍບໍ່ໄດ້ ເຮົາກໍຕ້ອງຕໍ່ສູ້ໄປນີ້ແຫຼະ. ເພາະວ່າຄືເຮົາເວົ້າແລ້ວ ຄະດີມັນກໍບໍ່ໄດ້ສິ້ນສຸດ ມັນສິ້ນສຸດແລ້ວກໍ ມັນແມ່ນຢູ່ ມັນບໍ່ໄດ້ສຸດດຽວນີ້ ກໍເຮົາຍັງຕໍ່ສູ້ກັນຢູ່. ການຕໍ່ສູ້ກໍຄືເວົ້າແລ້ວ ຄືທ່ານຈີແມນເວົ້າ ເຮົາກໍຕ້ອງຫາວາງແຜນ ເງິນເຮົາຈຳນວນໜຶ່ງ ສະມາຊິກຜູ້ທີ່ເຫັນດີເຫັນພ້ອມ ກໍຄືອັນ FC ເວົ້າມາແຫຼະ ຄອມມູນິຕີເຮົາພ້ອມພຽງຫຼືບໍ່ ພ້ອມກັນຫຼືບໍ່ ເທົ່າໃດ. ອັນນີ້ແຫຼະຈັ່ງວ່າ ເຮົາຈະເອົາມາໂຊເລກັນ ຢາກໃຫ້ FC ຍາດຕິພີ່ນ້ອງ ຜູ້ທີ່ໄດ້ເຮັດສ້າງໄດ້ສານຳກັນ ຫຼືວ່າໃດກໍແລ້ວແຕ່ ຖ້າວ່າຢາກໄດ້ວັດລາວພຸດທະວົງກັບມາສູ່ອ້ອມອົກຂອງຊາວລາວຊາວພຸດຂອງເຮົາຄືເກົ່າ ເຮົາກໍຕ້ອງຕຽມພ້ອມກັນທຸກຢ່າງແຫຼະ. ອັນນີ້ກໍຂໍແຈ້ງມາຍັງ FC ຫຼືຍາດຕິພີ່ນ້ອງຊາວລາວຊາວພຸດ ບໍ່ວ່າໃກ້ວ່າໄກ ພາຍໃນອາເມລິກາ ແລະ ພາຍນອກອາເມລິກາ ກໍເຫັນວ່າ ການທີ່ຍາທ່ານບຸນມີເພິ່ນມາຢູ່ເມືອງໄທກໍຄືກັນລະ ກໍບໍ່ອຶດອອກຕົນຍາດໂຍມ ນັບໜ້າຖືຕາເພິ່ນ ແຕ່ວ່າເຮົາກໍມາຢູ່ນຳກັນ ອົບພະຍົບມານຳກັນ ມາຕັ້ງຖິ່ນຖານຢູ່ໃນເມືອງນີ້ແລ້ວ ເຮົາກໍບໍ່ຢາກໃຫ້ເພິ່ນໄປຢູ່ບ່ອນອື່ນ ກໍຢາກອຸປະຖຳຄ້ຳຊູ ລູກຫຼານເກີດໃຫຍ່ໄວລຸ້ນມາກໍຢາກມາບົວລະບັດຂັດສີເພິ່ນ. ອັນນີ້ລະເຈົ້າ ເຮົາວ່າບໍ່ຢາກໃຫ້ເພິ່ນໄປໃສ ຢາກໃຫ້ເພິ່ນຢູ່ນຳເຮົາ ເຖິງແມ່ນລາງຄົນກໍຄືຊັ້ນລະ ເອື້ອຍນ້ອງພໍ່ແມ່ກໍຍັງເປັນຫ່ວງເພິ່ນຢູ່ ຖືກແຫຼະ ຄືທ່ານ FC ເພິ່ນຖາມມານີ້ເນາະ ບາງເທື່ອເພິ່ນກໍອາດຈະມີ experience ປະກອບສ່ວນຊ່ອຍຫັ້ນນະ ຄືຍາລຸງທອງຈັນເວົ້າກໍແມ່ນຢູ່ວ່າເຮົາຕິດ ສົມມຸດວ່າຕິດໜີ້ແບັງ 500,000 ຄັນວ່າຜູ້ທີ່ມາຊື້ເອົາມີເງິນແຕ່ 100,000 ເອົາມາປ່ອຍໃຫ້ແບັງ 100,000 ແລ້ວມາວ່າຊາຍໄທໂດ ຂ້ອຍກໍຊິ payment ຕໍ່ ອັນນັ້ນມັນອາດຈະເປັນໄປບໍ່ໄດ້ ຄືຍາລຸງທອງຈັນເວົ້າ ມັນຍັງມີບັນຫາກັນຢູ່. ບາດນີ້ສົມມຸດວ່າຕິດແບັງ 500,000 ບາດນີ້ຕາດິນຂອງວັດລາວພຸດທະວົງດຽວນີ້ເນາະ ມັນເປັນລາຄາເປັນລ້ານປາຍແລ້ວ ວ່າຊັ້ນຊະເນາະ ລ້ານສອງ ຊາວວ່າຂີ້ລ້າຍຊີ້ນະ ເອົາເງິນໄປເສຍ 500,000 ໄປ pay off ນີ້ ມັນຈະບໍ່ມີບັນຫາເດ້ກັບແບັງ off ປຶບແມ່ນບໍ່ລະ ຍາລຸງຫວ່າງ ບາດນີ້ມັນກໍ pay off ແລ້ວເດ້ ຄັນ pay off ແລ້ວ ບາດນີ້ມັນກໍມາສະເຫຼືອນໂຕກັນເດ້ ບາດນີ້ແມ່ນບໍ່ລະ ຂ້ອຍມາໃຊ້ແຜນຊິເຮັດຈັ່ງໃດ ໄທໂດຊິເປັນຂອງເຈົ້າເດ້ ບາດນີ້ມັນ pay off ກັນ ເຮົາກໍຕ້ອງລະມັງໄວ້ນະ. ອັນນີ້ FC ເພິ່ນຖາມມານີ້ ເພິ່ນອາດຈະວ່າມັນມີເຫດຜົນແບບນັ້ນນະ. ຄັນແມ່ນມາຈ່າຍເປັນ payment ອາດຈະມີບັນຫາແມ່ນແທ້ອັນນີ້ນະ ເພາະວ່າແບ່ງໃຫ້ມື້ກຳນົດເຈົ້າແລ້ວຊີ້ນະ ເດືອນ 10 ວັນທີ 3 ຄັນບໍ່ມາຮອດ 500,000 ຈັ່ງຊີ້ ເພິ່ນຈະບໍ່ໃຫ້ໂອກາດ ເພິ່ນຈະຍຶດຊີ້ນະ. ບັດນີ້ສົມມຸດວ່າມີຄົນມີ 500,000 ແລ້ວເດ້ ບັດນີ້ ເພາະວ່າຈັ່ງໃດເອົາໄປຂາຍເພິ່ນກໍໄດ້ລ້ານສອງແລ້ວຈັ່ງຊີ້ ໄດ້ກຳໄລ 700,000 ຈັ່ງຊີ້ ໃຜຊິບໍ່ຢາກເຮັດແມ່ນບໍ່ລະເນາະ? ໃນເມື່ອແບັງນີ້ເອົາເງິນໄປຈ່າຍເຂົາປຶບ pay off ນີ້ມັນບໍ່ໄດ້ມີບັນຫາເດ້ ບາດນີ້ມັນ pay off ແລ້ວເດ້ ມັນກໍ do what you gotta do ແລ້ວແມ່ນບໍ່ລະ? You already pay off, it's your ເປັນຂອງເຈົ້ານະ. FC ເພິ່ນເປັນຫ່ວງນຳຈັ່ງຊີ້ເນາະ ເພິ່ນກໍຈັ່ງຖາມມາຫຼາຍເຫດປະການຫັ້ນນະ ວ່າມັນຊິອັນນັ້ນບໍ່? ແນ່ນອນແຫຼະ ອັນນີ້ແນ່ນອນແຫຼະ ຖ້າວ່າແບັງຍຶດໄປ ຖ້າແບັງຍຶດໄປ ເຮົາບໍ່ອຸທອນ ເຮົາບໍ່ໄປຮ້ອງຂໍຈາກແບັງ ມັນກໍແນ່ນອນ ເຂົາກໍຂາຍທ້ອງຕະຫຼາດ ມັນກໍສິດເຂົາເຈົ້າເຕັມເມັດເດ້. ຖ້າວ່າແບັງຢຸດໄປປະມານ 6 ເດືອນ ເຂົາມີສິດປະກາດຂາຍເລຫຼັງ ບາດນີ້ເຂົາມາຊື້ ມັນກໍຖືກຕ້ອງຕາມອັນນັ້ນ ກົດໝາຍລະ. ຄັນວ່າເຮົາພ້ອມພຽງຮຽງໜ້າກັນ ຖືກແບັງຍຶດໄປແລ້ວ ເຮົາກໍຮ້ອງຂໍໄປທາງແບັງ ຫຼືວ່າທາງກົດໝາຍ ເຮົາຮ້ອງຂໍໄປວ່າ ດຽວນີ້ພວກຂ້ອຍຊິຊື້ຄືນ ຊິໄຖ່ຄືນ ຊີ້ ເຮົາກໍຕຽມພ້ອມຊັ້ນແຫຼະ ມັນຖືກແລ້ວ ທ່ານຈີແມນ ແລະ FC ທີ່ວາງແຜນແຫຼະ ພວກເຮົາກໍວາງແຜນຄືກັນ ບໍ່ແມ່ນວ່າ ຂໍ້ສຳຄັນນະ ກໍຕ້ອງຮູ້ຈັກວ່າໃຜເປັນເຈົ້າຂອງເສຍກ່ອນ ມາຍຶດນຳໃຜ ທະນາຄານຕ້ອງເຕືອນໃຜ ທ່ານຈີແມນຕ້ອງເຂົ້າໃຈແນວນີ້ ກໍເພາະວ່າເຮົາເຮັດແນວນີ້ ວ່າຄະນະກຳມະການປັດຈຸບັນນີ້ນະ ມັນບໍ່ວ່າລິດຫັ້ນນະ ມັນບໍ່ມາຈາກການອັນນັ້ນ ທຳມະນູນນັ້ນທີ່ຖືກຕ້ອງ ເຮົາກໍຈັ່ງວ່າ ເຮົາກໍຈັ່ງຟ້ອງກັນຢູ່ຫັ້ນ ຖ້າມື້ໃດສານຕັດສິນວ່າຜູ້ນີ້ເປັນເຈົ້າຂອງ ເວລານັ້ນຈັ່ງຄ່ອຍເວົ້າກັນໄດ້ກ່ຽວກັບທະນາຄານຫັ້ນກໍ ມັນຢູ່ບ່ອນນີ້ ເຂົາອາໄສຈັ່ງຊັ້ນ ຂ້ອຍເຂົ້າໃຈແນວນີ້ນະ ຊິໄປຖຽງກັນຕາຍສ່ຳຕົວນີ້ ເຂົ້າໃຈ? ອັນນີ້ເພິ່ນກໍຖາມກັນໄວ້ ໂດຍກໍຍ້ອນວ່າ ສົມມຸດວ່າຂ້ານ້ອຍເນາະ ເປັນອັນນ່າ ກຳຕາດິນເນາະ ເປັນກຳໄທໂດຊີ້ນະ ຍາລຸງຫວາດຊິມາຊື້ນຳຂ້ານ້ອຍນີ້ ຍາລຸງທອງຈັນກໍອາດຈະບໍ່ຮູ້ເດ້ ແມ່ນບໍ່ລະ? ບໍ່ແລ້ວ ມັນບໍ່ໄດ້ເດ້ເນາະ ມັນເວົ້າຊັ້ນບໍ່ຖືກ ງົງ ຢູ່ ບາດນີ້ຍາລຸງຫວາດໄດ້ຮູ້ ເພາະວ່າຂ້ານ້ອຍເປັນຜູ້ສະໝັກຂາຍເດ້ ກໍຕ້ອງຮູ້ຈັກກັນ ກໍຕ້ອງໄດ້ມາດ່ຽວນຳກັນຈັ່ງຊີ້ຫັ້ນນາ. ສົມມຸດວ່າເຮົາມາດ່ຽວກັນຢູ່ກ້ອງໂຕະ ແມ່ນບໍ່ລະ? ຜູ້ຊິຊື້ກັບຜູ້ຊິຂາຍ ມັນກໍຕ້ອງ ອັນນີ້ມັນແມ່ນ particulier ໂອເຄ ອັນນີ້ມັນຄະນະຈັດຕັ້ງ ຂ້ອຍເຂົ້າໃຈຈັ່ງຊັ້ນເດ້ ບໍ່ແມ່ນເຮືອນທ່ານຈີແມນ ຈີແມນຕັດສິນໄດ້ ອັນນີ້ມັນບໍ່ແມ່ນຈັ່ງຊັ້ນເດ້ ກໍເພາະວ່າເຮົາຈັ່ງສູ້ ຍ້ອນວ່າຂໍໃຫ້ອັນນີ້ມີຄະນະຈັດຕັ້ງຢ່າງດີ ຜູ້ນັ້ນ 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 ຫັ້ນນະ ເຂົາກໍຢາກເຮັດຈັ່ງນັ້ນ ເພາະວ່າເຂົາບໍ່ຢາກໃຫ້ໃຜເຂົ້າມາເດ້ ເຂົາຈັ່ງຕັດບໍ່ໃຫ້ໃຜເປັນ member ຫັ້ນນະ ເຫັນບໍ່? ກໍຍ້ອນວ່າເຮົາຈັ່ງຊີ້ແຫຼະ ວ່າຄັນບໍ່ໃຫ້ຄົນມີສະມາຊິກ ມີອັນນັ້ນ ມັນບໍ່ແມ່ນວັດ ນີ້ນະ ອັນນີ້ແມ່ນເລື່ອງຄາຢູ່ສານ ມັນຢູ່ບ່ອນນີ້ ສະນັ້ນຊິເຮັດຫຍັງກໍເຮັດຍາກ ນີ້ນະ ຕ້ອງເຂົ້າໃຈແນວນັ້ນ ຕ້ອງອະທິບາຍໃຫ້ FC ຟັງຈັ່ງຊັ້ນ. ອະທິບາຍໃຫ້ FC ໃຫ້ເພິ່ນເຂົ້າໃຈເດີ ຍາລຸງເດີ ເພາະວ່າ FC ກໍຈັ່ງຊີ້ເຮົາກໍເວົ້າຢູ່ນີ້ແຫຼະ ຖືກແລ້ວນີ້ ເຈົ້າຂອງທີ່ແທ້ຈິງໃຫ້ແມ່ນຊາວພຸດເບິດທຸກຄົນລະເປັນເຈົ້າຂອງ. ນີ້ແຫຼະ ເຫັນບໍ່? ມັນຊິໄປເອົາຂອງຊາວພຸດໝົດທຸກຄົນໄດ້ງ່າຍໆ ຂ້ອຍເຂົ້າໃຈແນວນີ້ ເຫັນບໍ່? ແມ່ນ ເພາະວ່າຄັນລາງຄົນກໍພັດວ່າ ຄັນເປັນເຈົ້າຂອງຊາວພຸດເບິດທຸກຄົນ ເປັນຫຍັງລາງຄົນເຂົ້າໄດ້ ລາງຄົນເຂົ້າບໍ່ໄດ້ຊີ້ນະ ລາງຄົນກໍບໍ່ໄດ້ຖາມ ກໍເພາະຊັ້ນເຮົາຈັ່ງຕໍ່ສູ້ກັນ ແມ່ນ ກໍເພາະວ່າບັນຫາແນວນັ້ນແລ້ວ ເຂົາວ່າບໍ່ແມ່ນຂອງຊາວພຸດ ພວກຂ້ອຍລົບລ້າງທຳມະນູນນັ້ນ ແຕ່ວ່າເຈົ້າລົບລ້າງທຳມະນູນບໍ່ຖືກຕ້ອງ ນີ້ນະ ຕ້ອງເຂົ້າໃຈຕົວນີ້ກ່ອນແມ້. ນັ້ນລະ ລາງຄົນຊິຖາມ ຄືຂ້ານ້ອຍຄືກັນນີ້ແຫຼະ ຂ້ານ້ອຍກໍເຂົ້າບໍ່ໄດ້ ຂ້ານ້ອຍກໍຖາມເດ້ ບາດນີ້ຂ້ານ້ອຍ ບໍ່ ພໍແລ້ວ ພໍແລ້ວ ບໍ່ຕ້ອງເວົ້າຫຍັງອີກແລ້ວ ມັນເນື້ອຍາວ ເຈົ້າເຮັດຈັ່ງຊັ້ນມັນບໍ່ແມ່ນ ເຈົ້າເວົ້າຈັ່ງຊັ້ນ ຂໍໂທດເດີ. ບໍ່ ເພິ່ນຖາມ ອັນນີ້ກໍອະທິບາຍເນາະ ເຂົ້າໃຈແລ້ວນະ ເພາະວ່າເຮົາມີເລື່ອງຢູ່ຄະນະກຳມະການກົດໝາຍເຮົາຫັ້ນນະ ເພິ່ນກໍນັ້ນໄປ ເພິ່ນກໍປ່ອຍໄດ້ບາງອັນ ບາງອັນ ອັນໃດທີ່ເປັນລັກສະນະຂອງກົດໝາຍຂອງເພິ່ນ ທີ່ວ່າເພິ່ນເອົາອັນນັ້ນໄວ້ກ່ອນຫັ້ນນະ ກໍຕ້ອງເປັນ ເຮົາຊິເວົ້າໝົດກໍບໍ່ໄດ້ເດ້ ຂໍເຂົ້າໃຈຢ່າງນີ້ໄດ້ໄໝ ເຈົ້າກໍໄດ້. ເອົາ ດີ ເຂົ້າໃຈນຳກັນ FC ເດີ ເພິ່ນອະທິບາຍມາຈັ່ງຊັ້ນແລ້ວ. ແລ້ວເພິ່ນມີຄຳຖາມຫຍັງອີກບໍ່ເນາະ ຄຣິສໂຕ? ບໍ່ມີ. ຍາລຸງວາດ ເຊີນເລີຍ ຍາລຸງ. ກໍມີແຕ່ດຽວນີ້ເຮົາກໍ ການທີ່ເຮົາ ອັນນ່າ ໂອ້ລົມກັນໃຫ້ກັບ FC ຮູ້ນີ້ ກໍແມ່ນເຮົາກໍຢາກຮຽກຮ້ອງ ຕ້ອງການຈາກນ້ຳໃຈຂອງຊາວລາວຊາວພຸດທຸກໆຄົນນັ້ນແຫຼະ ບໍ່ວ່າຢູ່ພາກຝ່າຍໃດເບື້ອງໃດກໍຕາມ ຄິດວ່າວັດນີ້ເປັນຂອງໝົດທຸກຄົນ ມັນບໍ່ແມ່ນແຕ່ລຸ້ນເຮົາ ມັນແຕ່ມີພະພຸດທະເຈົ້າຂຶ້ນມາພຸ້ນແຫຼະ. ກໍບໍ່ແມ່ນແຕ່ວ່າວັດ ບາດນີ້ ຂອງທີ່ເປັນຂອງສ່ວນລວມ ມັນບໍ່ແມ່ນແຕ່ລຸ້ນເຮົາ ບໍ່ວ່າເຮືອຊ່ວງບໍ ກໍຍັງມີຂອງວັດເປັນຂອງວັດ ມັນບໍ່ມີວ່າຂອງພໍ່ບ້ານ ຂອງຕາແສງ ຫຼືຂອງເຈົ້າເມືອງ ເຮືອຊ່ວງກໍໄດ້. ອັນນີ້ມັນເປັນຂອງສ່ວນລວມໝົດ ຂອງພວກນີ້ ໂຮງຮຽນຄືກັນ ໂຮງຮຽນດຽວນີ້ດອກ ສະໄໝນີ້ມັນລຸ້ນໃໝ່ຍຸກໃໝ່ ເພິ່ນມີເງິນມີຄຳ ເພິ່ນເຮັດ ອັນນີ້ລະຈະວ່າ ອັນໃດເປັນຂອງສ່ວນລວມ ກໍຄືຂອງສ່ວນລວມ. ກໍໃຫ້ເຂົ້າໃຈວ່າຂອງສ່ວນລວມນີ້ ບໍ່ວ່າເບື້ອງໃດ ຝ່າຍໃດ ພວກໃດ ເຮົາເຂົ້າໃຈວ່າເປັນຂອງສ່ວນລວມ ເຮົາກໍຢາກໃຫ້ນັບຖືເປັນຂອງສ່ວນລວມ ເຮົາບໍ່ຢາກວ່າຄືເພິ່ນເວົ້າມາຜ່ານມານີ້ ອັນນີ້ເປັນຂອງດິນຂ້ອຍ ເຮືອນຂ້ອຍ ເຮືອນຂ້ອຍ. ຄັນວ່າດິນເຈົ້າ ເຮືອນເຈົ້າ ເຈົ້າສ້າງຢູ່ໃດ ເຈົ້າເອົາເງິນໃສມາຊື້? ຄັນໄປສໍ້ກັນແບບບ້ານເຮົາ ພາສາຕະຫຼາດ ພັດເພິ່ນບໍ່ຫາກະມາ ເພິ່ນເອົາເງິນໃສມາຊື້? ອັນນີ້ກໍບໍ່ໄດ້ດູຖູກເພິ່ນດອກ ເຮົາກໍ ອັນນີ້ເພື່ອເວົ້າຄວາມໃຫ້ຖືກຕ້ອງປອງດອງກັນ ເຮົາຮຽກຮ້ອງວ່າຂອງສ່ວນລວມເປັນຂອງສ່ວນລວມ ບໍ່ແມ່ນຊິວ່າຂອງສ່ວນລວມຄືຂອງເຈົ້າ ມັນກໍບໍ່ຖືກນະ. ຂອງເຂົາ ຄັນຂ້າຫົວລູກເຂົາ ຫຼານເຂົາ ລູກເຂົາ ຂອງເຂົາ ກໍຍັງວ່າເປັນນັ້ນຂອງໂຕ ມັນກໍບໍ່ໄດ້. ອັນນີ້ແຫຼະ ເຮົາກໍຢາກເວົ້າເຜີຍແຜ່ຍາດຕິພີ່ນ້ອງຊາວລາວຊາວພຸດ ໂດຍສະເພາະຜູ້ນຳພາທາງສາສະໜາ ກໍຄືຄູບາອາຈານທຸກອາດທຸກອົງ ຜູ້ທີ່ເພິ່ນບວດຢູ່ໃນສິນໃນທຳ ເພິ່ນກໍຮູ້ແລ້ວວ່າ ອັນໃດເປັນຂອງອັນໃດ ອັນໃດກໍເປັນຂອງອັນໃດ. ມັນບໍ່ແມ່ນນົກເຂົາ ນົກເຂົາມັນບໍ່ເວົ້າເດ້ ມັນບໍ່ໄດ້ດຳນາຫຍັງຈັກເທື່ອ ກ່ຽວມັນກໍບໍ່ໄດ້ກ່ຽວ ມັນກໍວ່າເຂົ້າກູ ເຂົ້າກູ ເຂົ້າກູເດ້ ນົກເຂົາ ມັນບໍ່ໄດ້ສົນເດ້ອັນນັ້ນ ມັນຢາກໄດ້ພວງໃດມັນກໍເອົາໂລດໄດ໋ອັນນັ້ນ. ເຈົ້າ ຈັ່ງວ່ານີ້ພວກເຮົານີ້ມາເວົ້າກັນນີ້ມັນ ໂດຍສະເພາະເວົ້າເລື່ອງວັດລາວປັດຈຸບັນນີ້ ຍັງຢູ່ເຈັດມື້ໜຶ່ງ ເຮົາກໍຢາກໃຫ້ຍາດຕິພີ່ນ້ອງເຂົ້າໃຈວ່າ ບໍ່ແມ່ນພວກເຮົາ ຫຼືວ່າອົງການ LGCA ນີ້ໄປ ໄປຟ້ອງຮ້ອງສ້າງຄວາມແຕກແຍກໃນລະຫວ່າງສັງຄົມ. ພວກເຮົານີ້ສ້າງເພື່ອຢາກໃຫ້ສັງຄົມຖືກຕ້ອງປອງດອງກັນ. ຄືພວກເຮົານີ້ຕັ້ງສະຖານີຂຶ້ນມານີ້ ກໍບໍ່ແມ່ນວ່າຊິມາເພື່ອມາຫຼອກມາດ່າມາຫຍັງກັນ ກໍຍ້ອນວ່າເຂົາເຈົ້າກໍເປີດກ່ອນ ເປີດສາກຕີກ່ອນວ່າພວກເຮົານີ້ມານສັງຄົມ ມານສາສະໜາ ຄອມມິວນິດ ຫຍັງກໍແລ້ວແຕ່ ເຂົາຊິວ່າອົງການນັ້ນອົງການນີ້ໃສ່ຮ້າຍປ້າຍສີ ຫຼຸດມາຫຼຸດມາກໍໃສ່ຮ້າຍປ້າຍສີ ເປັນແມ່ຈ້າງນາງເລງເຂົ້າໄປ ມັນຈະເກີດຂຶ້ນ ຢາກໄດ້ ຫາກິນ ເພາະວ່າ ເວົ້າໃຫ້ ພວກເຮົາມີແຕ່ເວົ້າວ່າເລື່ອງວັດ ພວກເຮົາເວົ້າຕັ້ງສະຖານີຢາກໄດ້ວັດມາຄືນ ຮຽກຮ້ອງຕ້ອງການຢາກໄດ້ວັດມາຄືນ ແຕ່ພວກທາງເຂົາມາເວົ້າໃສ່ພວກເຮົາ ແປອອກໄປພຸ້ນ ໄປຮອດລັງໂກເວີພຸ້ນ ຮອດມໍ ລັງ ແມ່ນແລ້ວ ພວກເຮົາຢາກໄດ້ວັດຄືນ ຄືນບໍ່ແມ່ນເປັນຂອງຕົວເອງ ຢາກໄດ້ຄືນໃຫ້ຊຸມຊົນຊາວພຸດ ຢາກໄດ້ໃຫ້ໄປກັບຄືນມາເປັນສົມບັດຂອງພຸດທະສາສະໜາ ບໍ່ໄດ້ຢາກເອົາມາເປັນຂອງສ່ວນໂຕ ແຕ່ຝ່າຍກົງກັນຂ້າມຫັ້ນເອົາມາເປັນຂອງສ່ວນໂຕ. ຄັນວ່າເປັນຂອງສ່ວນໂຕ ພັດຍັງໂທຫາຂໍເງິນນຳໝູ່ມາຈ່າຍຄ່າໜີ້ຄ່າໄຟຟ້າຢູ່ ມັນບໍ່ແມ່ນຂອງສ່ວນໂຕອັນນັ້ນນະ ຍັງເປັນຂອງສ່ວນລວມຢູ່ ແມ່ນບໍ່? ຄັນໄປວ່າເຂົາໂຈມຕີໝູ່ວ່າເວົ້າດ້ວຍຄວາມພໍໃຈ ໃຜເວົ້າດ້ວຍຄວາມພໍໃຈ? ຍັງບໍ່ເວົ້າດ້ວຍຄວາມຖືກໃຈພໍໃຈ ຕ້ອງເວົ້າຖືກຄວາມຖືກໃຈໝົດທຸກຄົນ. ເຫັນບໍ່? ຄືໝໍລຳທອງແຫຼະ ຢູ່ກລັນໂກໃສ່ມັນບໍ່ໄດ້ ໄປດ່າມາອີກ ເຫັນໄດ້ຊັ້ນ ເຫັນໄດ້ຊັ້ນນະ. ເບິດປີນີ້ບໍ່ໄດ້ຂອງຂວັນອ້າຍລຳທອງກໍໄດ້ເນາະ. ອັນນັ້ນ ແທັກຫາໄອ້ໜຸ່ມລາວໃຫ້ມາດ່າພວກນີ້ເດ້ ມັນມາຕໍ່ຕ້ານວັດ ເພາະວ່າໄອ້ໜຸ່ມລາວບໍ່ມາດ່າຊາວພຸດ ພັດກັບຄືນໄປດ່າລາວ. ຄັນພີ່ນ້ອງ FC ຫຼືວ່າພີ່ນ້ອງຊາວລາວຊາວພຸດທີ່ວ່າເຂົ້າໃຈທີ່ພວກເຮົາເວົ້າມາ 3 ປີນີ້ ເວົ້າມາເວົ້ານີ້ ຄັນພວກທ່ານພິຈາລະນາມີແນວຄິດຫັ້ນນະ ວ່າວັດນີ້ມັນບໍ່ແມ່ນຂອງພະອົງໃດອົງໜຶ່ງ ບໍ່ແມ່ນຄູບາອາຈານອົງໃດ ບໍ່ແມ່ນຄະນະກຳມະການຜູ້ໃດຜູ້ໜຶ່ງເປັນເຈົ້າຂອງ ວັດນີ້ເປັນຂອງສ່ວນລວມ ກໍແປວ່າພວກທ່ານມີຄວາມຮູ້ຄວາມສະຫຼາດຫຼັກແຫຼມ ແລ້ວກໍມາຄິດເບິ່ງວັດນີ້ ຜູ້ໃດບໍ່ມີສິດຈະເອົາໄປຂາຍ ໄປຊວດ ໄປຈຳ ພວກທ່ານເກົ່າພຸ້ນນະ ແລະຄັນພວກທ່ານຄິດອີກວ່າວັດນີ້ສ້າງມາຕັ້ງແຕ່ເລີ່ມຕົ້ນຈົນເຖິງປັດຈຸບັນນີ້ ບໍ່ມີອີ່ຫຍັງນີ້ ຖ້າພວກທ່ານມີຫູມີຕາ ມາເບິ່ງນຳກັນ ວັດນີ້ສ້າງຂຶ້ນມາແຕ່ 1980 ຍັງບໍ່ມີຮອດອີ່ຫຍັງໝົດນີ້ ກໍພວກທ່ານກໍມີຄວາມສະຫຼາດແລ້ວ ເປັນຄົນສາສະໜາພຸດເຕັມປ່ຽມແລ້ວ. ອັນນີ້ໃນບາງຄົນກໍບໍ່ເຫັນ ເຫັນແຕ່ເຂົາເວົ້າ ກໍຍັງມາຍ້ອງຍໍສັນລະເສີນປໍປັ້ນກັນຂຶ້ນມາ ມັນກໍບໍ່ໄດ້. ຈັ່ງວ່ານີ້ ຈັ່ງວ່າມັນ ຈັ່ງວ່າເຮົາ ຈັ່ງວ່າມັນກໍ ເຮົາຈະມາເວົ້າກັນນີ້ ບໍ່ແມ່ນວ່າເຮົາໃສ່ຮ້າຍປ້າຍສີກັນ ເຮົາເວົ້າດ້ວຍຄວາມຈິງ ດ້ວຍເຈດຕະນາດີ. ຄືອ້າຍເງິນນັ້ນ ຂ້າຫົວອາຈານສົມນີ້ລະ ຈົນລົ້ມຫາຕາຍໄປ ພໍ່ແມ່ກໍຕາຍດັບໄປໝົດແລ້ວ ເປັນຫຍັງຕໍ່ຂອງພະເຈົ້າ. ອັນນີ້ແຫຼະ ຈະເປັນໃຜລະ ມັນກໍມີເຫດມີຜົນເນາະ ຄື FC ເພິ່ນຖາມເຮົາມາ ກໍຄືບາງເທື່ອເພິ່ນອາດຈະມີອັນນ່າ ກ່ຽວກັບ experience ທີ່ວ່າເພິ່ນເຫັນມາຫັ້ນນະ ຍາລຸງ ເຫັນບໍ່? ຄືເຮົາໄດ້ຍິນວ່າລາງເທື່ອວັດນີ້ວັດນັ້ນ ເຫັນບໍ່? ກໍມີພະເອົາໄປຂາຍເປັນຂອງສ່ວນໂຕກໍມີຈັ່ງຊີ້ຫັ້ນນະ ເພິ່ນກໍເອົາໄປຂາຍໄດ້ເປັນຫຍັງ ມັນກໍເປັນ ມີຫຼາຍກໍລະນີ ເພິ່ນກໍຈັ່ງຖາມມາປະກອບສ່ວນເນາະ ເຫັນບໍ່? ຄືເຮົາກໍໄດ້ຍິນ ກໍອັນນີ້ກໍຂ້າພະເຈົ້າເອງກໍໄດ້ຍິນຢູ່ ມີສອງສາມວັດ ທີ່ວ່າພະເອົາມາເປັນຂອງສ່ວນໂຕ ແລ້ວກໍຂາຍແທ້ ຂາຍແທ້ ໄດ້ຂາຍແບບຄືຂາຍເຮືອນຂາຍຊານນີ້ລະ. ທຳອິດກໍວ່າເປັນຂອງອອກຕົນຍາດໂຍມ ຂອງສ່ວນລວມ ແລ້ວເປັນຫຍັງລະ ເພິ່ນກໍເຫັນກັບຕາເນາະວ່າພະເອົາໄປຂາຍໄດ້ແທ້ ນັ້ນນີ້ຫັ້ນນະ ເພິ່ນກໍເລີຍວ່າເປັນຫ່ວງ ເພິ່ນກໍຢ້ານວ່າຖືກບັນຫາວັດລາວພຸດທະວົງນີ້ ມັນຊິເປັນໄປໄດ້ບໍ່ ຫຼືຈັ່ງໃດ ເພິ່ນກໍ ອັນນີ້ເພິ່ນກໍ ມັນກໍເປັນການດີເນາະ. ຍາລຸງເປີດໄມ ເປີດໄມແດ່ ຍາລຸງບໍ່ໄດ້ຍິນ. ເຫດຜົນມັນກໍຄືເວົ້ານີ້ແຫຼ້ວ ຄັນຊິເວົ້າອີ່ຫຼີກໍພວກເຮົານີ້ຖືສາສະໜາພຸດ ບັດຖືຢູ່ບ້ານເຮົາເມືອງເຮົາກໍບໍ່ມີພະສົງອົງຄະເຈົ້າ ອັນເພິ່ນຂາຍວັດຂາຍວາ ເອົາວັດອັນໄປຈຳ ບັດນີ້ມາເວົ້າພະ ສົງອົງຄະເຈົ້າທີ່ມາສະຫະລັດອາເມລິກາ ມາໃສ່ຊ່ອງວ່າງທາງກົດໝາຍ ແລະ ມາໃສ່ຊ່ອງວ່າງທາງສາສະໜາ. ເມື່ອຮຽນມາແລ້ວວ່າອົງສຳມາສຳພຸດທະເຈົ້າເພິ່ນໄດ້ເຮັດ ຮູ້ຈັກແລ້ວ ກໍເລີຍມາໃສ່ຊ່ອງວ່າງຕົວນີ້ຫາເງິນ. ມັນມີສອງທາງທີ່ວ່າເຮັດໄດ້ ຢູ່ບ້ານເຮົານີ້ບໍ່ໄດ້ລະ ຂຶ້ນເຮືອນເດິກນຳ ມັນໄປຢູ່ເຮືອນແມ່ອອກແຕ່ເດິກຈົນຮອດ 11 12 ໂມງຍັງບໍ່ລົງເຮືອນ ເຮືອນໃກ້ເຮືອນຄຽງເຂົາເຫັນເຂົາກໍ ໂອ້ຍ ຕີຄ້ອງຮ້ອງເປົ່າແລ້ວ ມັນເປັນຈັ່ງຊັ້ນ ໄປບໍ່ສ້າງຍ່າງບໍ່ງາມນະ ຄູບາໄປຊັ້ນ. ອັນນີ້ມານີ້ມັນບໍ່ເວົ້າເດ້ ໃສ່ວິກໄປພຸ້ນ ເຂົ້າກາສິໂນກໍໄດ້ ຄັນໄປເວົ້າກັບຜູ້ອຸປະຖຳຄ້ຳຊູ ອັນຜູ້ ມັນຍາກ ມັນສອງລະບົບນີ້ແຫຼະ ບໍ່ຕິ ແຕ່ມັນຄືຈິດເຂົາ ເຮົາກໍຄິດແຕ່ວ່າ ອອກຂ່າວຢູ່ຊ່ອງໄທເນາະ ມື້ວານມື້ກ່ອນເນາະ ກໍຄັນວ່າອັນນີ້ກໍແມ່ນ ອັນນັ້ນໃຫຍ່ຄືກັນເນາະ ອັນປະມຸກສົງບໍ ອັນນີ້ ບໍ່ແມ່ນ ເປັນອີ່ຫຍັງເກາະ ອັນທີ່ວ່າມາເປັນກະເທີຍນີ້ນະ ກິນກາເຟນອນບໍ່ໄດ້. ຕະກີ້ເພິ່ນກໍເປັນອັນນັ້ນແທ້ເດ້ ອັນພະອັນນີ້ນີ້ກໍໄດ້ ມື້ນີ້ກໍສະຫຼາຍໂຕມາຄາປີ້ງໄປເລີຍເດ້. ເປັນຄະນະສົງ ເປັນຄະນະສົງຂອງພະໄທເດ້ ອັນມາເປັນກະເທີຍອອກທີວີມື້ວານມື້ກ່ອນນີ້ກໍເປັນຫຼາຍໆແນວ. ນ້ອງຄຣິສໂຕເປີດໄມແຕ່ບໍ່ໄດ້ຍິນ. ແຕ່ວ່າໄທນີ້ເຂົາເຈົ້າເຮັດແທ້ໄດ໋ ເຂົາເຈົ້າປົດລົງອີ່ຫຼີໄດ໋ ໂກງເງິນກໍບໍ່ໄດ້ໄດ໋ ຢູ່ໄທນະ. ແມ່ນ. ປາລາຊຶກ ແບບວ່າໄວວາໂລດແຫຼະ ບໍ່ຄືຢູ່ເມກາແລ້ວ ເມກາບໍ່ໄດ້ ມັນເປັນກົດໝາຍເດ້ເນາະ. ຈັນດາເລີຍໄດ້ປຽບຕົວນັ້ນ. ໂອ້ ຄັນເປັນເມືອງລາວນີ້ ເມືອງໄທນີ້ ໂອ້ຍ ຈັນດາມີແຕ່ຊື່ແລ້ວ ບໍ່ໄດ້ແລ້ວ. ອັນນີ້ກໍວ່າມື້ນີ້ພວກເຮົາກໍມາເວົ້າເລື່ອງອັນນີ້ ຂ່າວຄາວນະ ວັນທີ່ລໍຄອຍໃຫ້ຍາດຕິພີ່ນ້ອງ FC ເຂົ້າມາເບິ່ງມາຟັງນຳພວກເຮົານີ້ ກໍດີມົກດີໃຈທີ່ວ່າ ອັນນີ້ຂ້າພະເຈົ້າໃນນາມຜູ້ວ່າອາວຸໂສ ແລະກໍຜູ້ຕາງໜ້າຜູ້ອາວຸໂສທຸກຜູ້ທຸກຄົນ ກໍດີໃຈນຳທີ່ວ່າໄດ້ເຂົ້າມາອອກລາຍການ. ນັບມື້ຖອຍຫຼັງເດີພີ່ນ້ອງນີ້ ເອົາ ນັບມື້ຖອຍຫຼັງ ຄຣິສໂຕຊິໂຊນີ້ໃຫ້ເບິ່ງນີ້ ນັບມື້ຖອຍຫຼັງເດີ. ຍັງເຈັດມື້ເດ້ນ້ອຍຈີແມນ ຍັງທິດໜຶ່ງເນາະ. ຄັນວ່າ FC ຜູ້ໃດເນາະ ຄັນວ່າເພິ່ນໄດ້ຂ່າວຄາວອັນໃດໃໝ່ໆ ບໍ່ ເພິ່ນຮູ້ດີກວ່າເຮົາແດ່ ເພິ່ນຈັກອັນນັ້ນກໍຢາກໃຫ້ເພິ່ນເນາະ ກໍລາຍງານມາໃຫ້ຮູ້ນຳກັນຫັ້ນແຫຼະ. ຄັນວ່າເພິ່ນໄດ້ຍິນຂ່າວຄາວອັນນັ້ນ. ເອົາ ຈາກ 570,000 ເດີ ນີ້ເຫັນບໍ່ 570,000 ໂດລາ. ບັດນີ້ຊິໄດ້ຈ່າຍ ຈ່າຍໄດ້ບາດນີ້ ຈ່າຍເບິດແມ່ນບໍ່? ຕ້ອງໄດ້ຈ່າຍເບິດຫົວເບິດຫາງເດ້ເນາະ ແມ່ນບໍ່? ຈ່າຍແຕ່ຫາງດຽວກໍໄດ້ເດ້ເນາະ. ຕ້ອງໄດ້ຈ່າຍນີ້ 500,000 ແມ່ນບໍ່? 500,000 ປາຍ 533,000 ເນາະ. ສາມ ເທົ່າໃດ 500,351 ດອນເນາະ ນີ້ເດ້ ລະ 351.74 ເຊັນ 4 ເຊັນ. ໂອ້ຍ ຄັນໄລ່ເລກຊິເອົາລຸງສີທອງເດ້ມາໄລ່ເນາະ ລາວໄລ່ຄັກເດ້ນີ້. ໂອ້ຍ ອັນນັ້ນຄູເວີຍ. ອັນນີ້ລະຈະວ່າພວກເຮົາມັນກະຍັງບໍ່ຮູ້ລາຍລະອຽດວ່າທາງເພິ່ນ ຄະນະກຳມະການເພິ່ນມີແລ້ວ ໂດຍສະເພາະຄືນາງພະຍາລຽນເຂົາເວົ້າຫັ້ນແຫຼະ ເພິ່ນກໍເປັນຜູ້ໜຶ່ງທີ່ມີຊື່ສຽງ ເພິ່ນອາສາສະໝັກເຂົ້າມາ ເພິ່ນວ່າຊິຫາເງິນມາໃຊ້ໜີ້ໃຊ້ສິນ ໃຫ້ຄ່າວັດຄ່າວາ ເພິ່ນອາສາສະໝັກ ບາງເທື່ອເພິ່ນກໍຫາໄດ້ຕຽມພ້ອມ ເຮົາກໍບໍ່ຮູ້ ເພາະເຮົາກໍບໍ່ໄດ້ເປັນຄະນະກຳມະການນຳເພິ່ນ ອີກຢ່າງໜຶ່ງເຮົາກໍບໍ່ໄດ້ເປັນຫຍັງນະ ເຂົ້າໄປ 3 ປີແລ້ວ. ອັນນີ້ຂໍຂອບມົກຂອບໃຈນາງພະຍາລຽນເນາະ ນີ້ຄືນີ້ແຫຼະ ເພິ່ນເປັນຜູ້ທີ່ວ່າອາສາສະໝັກ ອັນນີ້ກໍໄດ້ ເຮົາກໍດີມົກດີໃຈ ຖ້າວ່າມັນໄດ້ຕາມຄວາມຄາດໝາຍຂອງເພິ່ນວ່າຊັ້ນຊະ. ຖ້າບໍ່ໄດ້ຕາມຄວາມຄາດໝາຍຂອງເພິ່ນກໍ ເຮົາກໍຄືວ່າ ຄວາມລາວເຮົາກໍມີແຕ່ວ່າເສຍໃຈ ມັນມີສອງຢ່າງນີ້ ດີໃຈກັບເສຍໃຈ ເພາະວ່າເພິ່ນອາສາສະໝັກເຂົ້າມາໄດ້ 2-3 ປີແລ້ວເດ້. ເອົາ ຍາລຸງ ອັນນ່າ ທີ່ວ່າໄພຍາລຽນເວົ້າວ່າ ພາຍໃນ 3 ປີນີ້ຊິຈ່າຍໜີ້ ດ້າມເງິນ 500,000 ປາຍໂດລານີ້ ດ້າມເງິນ 500,000 ປາຍໂດລານີ້ ພາຍໃນ 3 ປີ. ຄັນວ່າພາຍໃນ 3 ປີຈ່າຍບໍ່ເບິດນີ້ ຊິໃສ່ຫົວອອກໄປຈາກວັດວ່າຊັ້ນເດ ຊິອອກໄປຈາກວັດ ເພິ່ນວ່າ. ເບິ່ງຊິໜີແທ້ບໍ່ ຊິໜີແທ້ບໍ່? ຄວາມເວົ້ານີ້ເວົ້າຢູ່ໃນວັດນະ ບາບເດີ ໄພຍາລຽນເອີຍ. ກໍຈັ່ງຊີ້ແຫຼະ ເຮົາກໍລໍຄອຍໃນວັນລໍຄອຍມາຮອດນີ້ວ່າ ກໍຍັງເວົ້າເດ້ ລຸງກໍຍັງເວົ້າເດ້ ວັນລໍຄອຍຊິມາເຖິງແລ້ວ ເຮົາກໍຍັງເວົ້າ ວັນລໍຄອຍ ເຮົາກໍລໍຄອຍ ເດືອນ 10 ວັນທີ 3 ວັນລໍຄອຍພວກເຮົາ ຖົມນ້ຳລາຍ ຖົມຂີ້ກະເທາະລົງໄປໃນອັນນັ້ນ ຂີ້ດິນ ແລ້ວຢ່າໄປເລຍຄືນໄດ໋ ມັນເປັນເຈີມໄດ໋ ມີພາຣາໄຊໄດ໋. ເຮົາກໍບໍ່ໄດ້ປະໝາດປານພຸ້ນ ລາງເທື່ອເຂົາເຈົ້າມີ ເຮົາກໍບໍ່ຮູ້ເວີຍ ລາງເທື່ອເຂົາເຈົ້າມີ ເຮົາກໍບໍ່ຮູ້ເດ້. ກໍແມ່ນຢູ່ ລາງເທື່ອມັນມີກໍດີ ຄັນບໍ່ມີລະ ຢ່າສູ່ກືນຂີ້ກະເທາະຕົວເອງ ຢ່າ ໃຫ້ມັນກາຍວັນທີ 3 ພຸ້ນແຫຼະ ມັນບໍ່ທັນກາຍວັນທີ 3 ຈົນລາວເວົ້າມາແລ້ວ ມັນຮອດວັນທີ 3 ແລ້ວບໍ່ ເຈົ້າຮູ້ແລ້ວບໍ່? ນີ້ກໍແມ່ນຄວາມເພິ່ນເດ້ ເພາະເຮົາກໍບໍ່ທັນໄດ້ວ່າ ເຕືອນໄວ້ຫັ້ນລະ. ເພາະວ່າມັນຍັງມີລິມິດຢູ່ເດ້ ຍັງຢູ່ 7 ມື້ ເຮົາກໍບໍ່ທັນໄດ້ປະໝາດ ລາງເທື່ອເພິ່ນມີ ເຮົາກໍບໍ່ຮູ້ ຄະນະກຳມະການເພິ່ນກໍ ການນຳພາ ກໍຄືອັນນ່າ ຜູ້ທີ່ແທນ ຜູ້ຫວັງວ່າຊິເປັນເຈົ້າອາວາດ ເພິ່ນກໍພະຍາຍາມ ເພິ່ນກໍພະຍາຍາມຄົ້ນຄວ້ານັ້ນແຫຼະ ເພິ່ນກໍໄດ້ ເພາະວ່າເພິ່ນກໍເປັນຜູ້ໜຶ່ງ ກໍຄື ວ່າທີ່ເຈົ້າອາວາດເນາະ. ອັນນີ້ແຫຼະ ຈະວ່າເຮົາຢາກໃຫ້ FC ເຂົ້າໃຈ ແລະ ຢາກໃຫ້ຍາດຕິພີ່ນ້ອງເຂົ້າໃຈ ກໍມີສອງຢ່າງ ຄືທ່ານຈີແມນຖາມ ອັນ ຕາງໜ້າ FC ເວົ້າ ເຮົານີ້ ເຮົາຕ້ອງຕຽມພ້ອມ ຖ້າວ່າຖືກແບັງຍຶດໄປ ແລ້ວເຮົາຊິອຸທອນນຳເພິ່ນໄດ້ ຊິຕິດຕໍ່ເພິ່ນແນວໃດ? ເຮົາກໍຕ້ອງຕິດຕໍ່ອຸທອນ ຂໍບໍ່? ພວກເຮົາຊິຂໍແລ້ວ ພວກເຮົາພ້ອມກັນແລ້ວບໍ່? ພວກອົງການ LGC ຫຼືວ່າພີ່ນ້ອງຊາວລາວຊາວພຸດ ອັນຕໍ່ສອງມາ ກໍພວກເພິ່ນນະ ຊິວ່າແນວໃດ? ຊິຮ່ວມໄມ້ຮ່ວມມືກັນບໍ່? ນີ້ຄືຊີ້ນະ ອາຈານໜູໃໝ່ເພິ່ນກໍເປັນຜູ້ໜຶ່ງທີ່ມີຊື່ມີສຽງ ເພິ່ນກໍຊິບໍ່ວ່າຕິ ເພິ່ນກໍໄດ້ ເຮົາກໍບໍ່ໄດ້ປະໝາດຜູ້ໃດຜູ້ໜຶ່ງນະ ເພິ່ນ ໃຜເພິ່ນກໍບໍ່ແມ່ນເພິ່ນທີ່ບໍ່ຢາກໄດ້ວັດຄືນ ຄືຄູບາອາຈານກໍໄດ້ ກໍຄືອາຈານໜູໃໝ່ເພິ່ນກໍຢາກໄດ້ວັດຄືນຄືກັນ ເພິ່ນກໍ ແຕ່ເຮົາກໍບໍ່ຮູ້ ພຸ້ນແຫຼະ ວ່າມັນ ຄວາມມັນແລ້ວ ແທ້ມັນລັ່ນ ໃຫ້ມັນກາຍວັນທີ 3 ສາກ່ອນ ເຮົາຈັ່ງຊິຮູ້ ຄັນບໍ່ກາຍວັນທີ 3 ເຮົາກໍບໍ່ຮູ້ ແລ້ວກໍຄືທ່ານນັ້ນນະ ຈີແມນເວົ້າ ມັນຊິຖືກນັອກບໍ່ຄືຂ້າພະເຈົ້າ ຄັນຖືກນັອກມັນກໍແນວໜຶ່ງ ຄັນບໍ່ຖືກນັອກມັນກໍແນວໜຶ່ງ ມັນກໍມີສອງຢ່າງເທົ່ານັ້ນ ຄັນຖືກນັອກມັນລົງປຸບ ແລ້ວກໍວ່າ ເສື້ອອັນນັ້ນຢາງອ້ອມປຸດ ແລ້ວພະກໍບໍ່ໃຫ້ອອກເລີຍ ອີຫຍັງກໍບໍ່ໃຫ້ອອກໃນວັດ ມີແຕ່ຄົນອອກ ແຕ່ວ່າ ແນວໜຶ່ງອີກ ແຕ່ວ່າກໍອັນນ່າ ໄດ້ຍິນຂ່າວມາ ແວ່ວໆມາ ໄດ້ຍິນຄົນໂຊເລກັນແວ່ວໆມາວ່າ ກຳມະການຝ່າຍຍິງນີ້ ຝ່າຍຍິງຝ່າຍຊາຍນີ້ຈົ່ມເດ້ວ່າ ລາຍຈ່າຍຢູ່ໃນວັດນີ້ ຈົກຖົງຕົວເອງນີ້ ຫຼາຍຮ້ອຍ ຫຼາຍເຕີບໄດ໋ ແຕ່ລະທິດ. ມັນກໍທຳມະດາ ມັນຂອງທຳມະດາ ເຮັດຫຍັງບໍ່ມີລາຍຈ່າຍໃນໂລກນີ້ ມັນຕ້ອງມີລາຍຈ່າຍ ແຕ່ລຸງຄູ່ມື້ນີ້ກໍຍັງມີລາຍຈ່າຍ. ແມ່ນລະບໍ່? ຊື້ຂອງຢູ່ຂອງກິນ ເຄື່ອງເຂົ້າຫ້ອງນ້ຳນີ້ ຫ້ວຍ ໄປໂຮມດີໂປ້ນີ້ ບໍ່ຕ່ຳກວ່າ 500 ຂຶ້ນໄປໄດ໋ ພີ່ນ້ອງເອີຍ 500 ໄດ໋ ແຕ່ລະເທື່ອໄປນະ. ຈັ່ງວ່າ ພະພັດທະນາເພິ່ນກໍບໍ່ຢູ່ນຳແລ້ວເດ້ ຄັນເພິ່ນຢູ່ນຳ ພະພັດທະນາກໍບໍ່ຢູ່ ມັນກໍຢາກຍາກແດ່ ບໍ່ໄດ້ ເພາະພະພັດທະນາກໍບໍ່ໄດ້ໄປຍ່າງຢູ່ໂຮມດີໂປ້ ເພາະອັນນັ້ນຢູ່ອັນນັ້ນ ພວກບໍ່ໄດ້ເຄື່ອງໄດ້ຂອງແລ້ວເນາະ ຢູ່ຄອສໂກ້ເນາະ ໄປຄອສໂກ້ນີ້ນະ ບໍ່ຕ່ຳກວ່າ 500 ໄດ໋ ແຕ່ລະເທື່ອໄປນະ ເອີຍ. ມັນກໍທຸກວິທີທາງແຫຼະ ເພິ່ນກໍໄດ້ ທາງຄະນະກຳມະການເຂົາເຈົ້າກໍໄດ້ ກໍທຸກວິທີທາງແຫຼະ ຫາ ລາງເທື່ອກໍເຂົາເຈົ້າມີກ່ອນກໍບໍ່ຮູ້ ຍັງວ່າ ດີແລ້ວທີ່ວ່າເພິ່ນຍັງຊິເຮັດບຸນອອກພັນສາ ຊິເຮັດບຸນຂັນຖິນ ກໍແປວ່າກ່ອນ ຫຼັງຈາກ ກໍແປວ່າວັດນີ້ຍັງມີສິດລຸ້ນຢູ່ ເພາະວ່າ ກໍດີໃຈນຳ ກໍດີໃຈນຳເພິ່ນ ເຮົາໄດ້ເຫັນວ່າເພິ່ນຊິເຮັດບຸນອັນນັ້ນ ຂັນຖິນ ຊິເຮັດອັນນັ້ນ ເຮົາກໍມີລຸ້ນ. ຄັນວ່າເພິ່ນວ່າຊິສ້າງອັນນັ້ນ ອັນຫໍວິທະພັນໃຫ້ຈັນດາອີກ ເຮົາຍັງມີລຸ້ນໃຫຍ່ອີກ. ຄັນເພິ່ນວ່າ ໂອ້ຍ ດຽວນີ້ພວກເຮົາຈະມີລຸ້ນອີກ ລຸ້ນບ່ອນໃດ ລຸ້ນຊິຕໍ່ສູ້ກັນຕໍ່ໄປ ຄວາມຍຸຕິທຳມັນຍັງມີຢູ່ ດີກວ່າມັນນອກໜ້ອຍໜຶ່ງ. ອັນນີ້ແຫຼະ ຂ້າພະເຈົ້າຈະມາອະທິບາຍໃຫ້ FC ຄືທ່ານຈີແມນຖາມມາ ຂ້າພະເຈົ້າຈຶ່ງອະທິບາຍໃຫ້ FC ຄັນວ່າບໍ່ຖືກນອກນີ້ຍັງມີລຸ້ນຢູ່. ເພາະວ່າເຮົາໄດ້ ໄປ ຈັ່ງວ່າໃຫ້ລຸ້ນນຳກັນເດີ ຍາດຕິພີ່ນ້ອງ FC ໝົດທຸກຄົນ. ເອົາ ກ່ອນໜ້າ ຄັນວ່າອັນນັ້ນ ກັບທ່ານທອງຈັນມີຫຍັງ ບໍ່ມີ ສະຫຼຸບ ໃຫ້ທ່ານທອງຈັນສະຫຼຸບເລີຍກໍໄດ້. ບໍ່ ໃຫ້ຍາພໍ່ວາດສະຫຼຸບຊະ ຫຼືວ່າໃຫ້ຄຣິສໂຕກໍໄດ້ ໃຫ້ຈີແມນສະຫຼຸບ ທ່ານຈີແມນສະຫຼຸບກໍໄດ້ ຜູ້ໃດກໍໄດ້ ນ້ອງຈີແມນກໍໄດ້ ສະຫຼຸບໂລດ. ໂດຍ ລຸ້ນກໍບໍ່ແມ່ນລຸ້ນແຕ່ນຳວັດ ທະນາຄານຊິມາຍຶດວັດໄດ້ ລຸ້ນນຳພະຄຳນີ້ແດ່ໄດ໋ ພີ່ນ້ອງເອີຍ. ຢ່າລືມພະຄຳໄດ໋ ຜູ້ໃດເອົາໄປນີ້ລົ້ມຈົມເດີ ຜູ້ໃດເອົາໄປເປັນຂອງຕົວເອງນີ້ນະ ພະຄຳນີ້ນະ. ອັນນີ້ກໍພະຄຳນີ້ ຂ້າພະເຈົ້າເອົາຄວາມເວົ້າຂອງອາຈານນັ້ນນະ ອັນນັ້ນມາເວົ້າເດີ ນີ້ເດີ. ແປວ່າລາວ ພະຄຳນີ້ບໍ່ເສຍ ລາວອາຈານເນດ ໂອ້ ເພາະວ່າລາວວ່າຮັບຮອງວ່າ ພໍ່ວາດເດີ ວ່າຊັ້ນ ເລື່ອງພະຄຳນີ້ຍັງຄືເກົ່າເດີ ວ່າຊັ້ນ ບໍ່ໃຫ້ຕົກອົກຕົກໃຈ ເພາະຍັງຢູ່. ອັນນີ້ຂ້າພະເຈົ້າເວົ້າຕາມນັ້ນນະ ບໍ່ໄດ້ເຫັນດອກ. ອັນນີ້ຂ້າພະເຈົ້າໄດ້ເວົ້າກັບອາຈານເນດແລ້ວ ອາຈານເນດລາວກໍຮັບຮອງ. ອັນນີ້ກໍຂໍຂ່າວມາຍັງ FC ຫຼືຍາດຕິພີ່ນ້ອງຊາວລາວຊາວພຸດທີ່ບໍ່ອອກເງິນອອກຄຳ ອັນນັ້ນ ອັນນ່າ ສ້າງອັນພະຄຳອັນ 5 ກິໂລນີ້ໝົດທຸກຄົນນັ້ນ ຄືຊິບໍ່ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ດອກ ເພາະພະມັນກໍເປັນພະຄຳຢູ່ແລ້ວ. ວ່າຢ້ານແຕ່ເປັນພະເກືອບ ຄິດວ່າຄູບາເນດລາວຊິບໍ່ມຸສາດອກເນາະ ເປັນຖືສິນ 227 ແລ້ວກໍຊິບໍ່ມຸສາດອກ. ໄມ່ ເອົາ ແຕ່ວ່າຊິຊື້ປີ້ຍົນໃຫ້ອອກຕົນຍາດໂຍມເບິດ ອັນນັ້ນ ຢູ່ຖ້າມາວັດຫັ້ນ ໄປກິນເຂົ້າໜຽວຢູ່ອັນນັ້ນ ວັດອິນເດຍນັ້ນເດ້. ອັນນັ້ນກໍບໍ່ແມ່ນ ລາວວ່າຄວາມຮູ້ບໍ່ເທົ່າເຖິງການ ລາວວ່າເວົ້າເທດໄປຊື່ໆ ລາວວ່ານັ້ນ ລາວກໍຮັບສາລະພາບ ເວົ້າຄວາມຮູ້ບໍ່ເທົ່າເຖິງການ ພໍ່ເອີຍ ກໍເວົ້າໄປຊັ້ນ. ເນດເອີຍ ເຮົາກໍຟັງໄປນະ ລຸ້ນໄປນຳກັນ FC ໝົດທຸກຄົນ ກໍບໍ່ແມ່ນເຮົາໃສ່ຮ້າຍປ້າຍສີພະສົງອົງຂະເຈົ້າອົງໃດອົງໜຶ່ງ ກໍຄືອົງການສົງເຮົາກໍບໍ່ໄດ້ໃສ່ຮ້າຍປ້າຍສີເພິ່ນ ເພິ່ນເປັນບັນດາຜູ້ຕາງໜ້າພວກເຮົາ ອອກຕົນຍາດໂຍມ ເຮົາກໍດີມົກດີໃຈ. ຖ້າວ່າວັດນີ້ມັນບໍ່ໄດ້ ບໍ່ແຫ່ງໃດແຫ່ງໜຶ່ງ ມັນບໍ່ໄດ້ເສຍ ໂດຍສະເພາະໃນສະຫະລັດອາເມລິການີ້ ບໍ່ມີວ່າວັດໃດຊິຂາຍວັດກິນຫັ້ນ ຂາຍວັດໄປ ໂຕນມາຢູ່ລາວ ເຮົາກໍຍໍມືນຳອົງການສົງຄືກັນ. ເຮົາກໍຂໍຂອບອົກຂອບໃຈອົງການສົງ ການນຳພາຂອງຍາທ່ານບົວແກ້ວ. ຖ້າວ່າມີລັດໃດລັດໜຶ່ງ ຫຼືວ່າພະອົງບ່ອນໃດບ່ອນໜຶ່ງຂາຍນີ້ ນີ້ກໍແມ່ນຄວາມບົກຜ່ອງຂອງອັນນ່າອົງການສົງ. ອົງການສົງເພິ່ນກໍຊິນະເວົ້າລະ ອັນນີ້ບໍ່ໄດ້ຂຶ້ນກັບອົງການສົງ ອັນນ່າວັດອົງ ອັນນ່າວັດນີ້ແມ່ນຖິ່ນຖານເຂົາເຈົ້າ ຄືເຂົານັ້ນນະ ເປີດໄວ້ແຕ່ຫົວຄ່ຳແຫຼະ ກຳມະການເຄິ່ງໜຶ່ງ ເພິ່ນກໍຊິວ່າຊັ້ນນະ. ຈັ່ງວ່ານີ້ ເຄິ່ງໜຶ່ງ ເຄິ່ງໜຶ່ງວັດ ເອົາ ໝັ້ນໃຈ ໝັ້ນໃຈນຳຄູບາເນດເນາະ ຄັນເພິ່ນວ່າຈັ່ງຊັ້ນລະ ເພິ່ນວ່າພະຄຳຍັງຢູ່ ກໍໝັ້ນໃຈນຳເພິ່ນ ເຮົາກໍເປັນໃຈນຳເພິ່ນແຫຼະ ເພິ່ນວ່າເພິ່ນເປັນເວົ້າເດີ ພໍ່ເອີຍ ບໍ່ເສຍດອກ ວ່າວັດອັນນັ້ນ ອັນນັ້ນ ເສຍເຄິ່ງໜຶ່ງ ບໍ່ເສຍເຄິ່ງໜຶ່ງ. ຢ່າໃຫ້ເປັນຄືດອກເຕີທອງກັບກູເກີນເດີເນາະ. ດອກເຕີທອງກັບກູເກີນກັນ ເທວະດາສັ່ງມາເປັນເນື້ອເປັນຄູ່ກັນບໍ່ໄດ້ລະ ກໍບໍ່ໃຫ້ແຕກໃຫ້ແຍກກັນ ເພິ່ນວ່າ ໃຫ້ວ່າດຽວນີ້ບໍ່ເບິ່ງມັນໜ້າກັນ. ຄືຄູບາເນດກໍຄືລູກຄືຫຼານເຮົາ ບໍ່ແມ່ນວ່າຜູ້ອື່ນຜູ້ໄກ ເຮົາກໍບໍ່ໄດ້ນັບຖືວ່າຄືຜູ້ອື່ນຜູ້ໄກ ນັບຖືເພິ່ນຄືລູກຄືຫຼານຄືກັນ. ເຮົາກໍໃຫຍ່ຄຸນ ເຮົາກໍໃຫຍ່ຊາດ ເພິ່ນກໍໃຫຍ່ຄຸນ. ເຮົານີ້ເກີດກ່ອນ ເຮົາກໍເປັນໃຫຍ່ຊາດ ເພິ່ນກໍໃຫຍ່ຄຸນ ເພິ່ນເປັນຄູບາອາຈານ ມີການສຶກສາ. ອັນນີ້ກໍເຮົາກໍບໍ່ໄດ້ຕຳໜິຕິຕຽນ ແຕ່ແນວເຮົາຕິຕຽນ ເຮົາກໍຕິຕຽນຄືເພິ່ນເວົ້າຫັ້ນແຫຼະ ກັນໄດ້ ກໍບອກເພິ່ນຢູ່ ບໍ່ຄວນເວົ້າກໍບໍ່ຕ້ອງເວົ້າ ຊິໄປເອົາຄົນໝົດບ້ານໝົດເມືອງໄປທ່ຽວອິນເດຍ ເໝົາຍົນໄປ ມັນກໍຊິເອົາເງິນໃຫ້ໃສ ກໍບໍ່ຄວນເວົ້າ. ລາວກໍຮັບສາລະພາບ ລາວກໍເວົ້າໄປໂດຍບໍ່ໄດ້ຄຳນັ້ນ ລາວກໍວ່າ ອັນນີ້ເຮົາກໍບໍ່ໄດ້ວ່າ ໂດຍສະເພາະມື້ນີ້ເນາະ ພວກເຮົາອອກມາກໍມື້ອື່ນກໍຄັນວ່ານັ້ນກໍຕິດຕາມອີກ ບາງທີກໍຊຸບຊິບອອກມາມື້ອື່ນ ກໍຄັນວ່າຊຸບຊິບອອກມາ ກໍຊຸບຊິບວ່າຈະມີອັນນ່າ ງານອັນນ່າ ຫາລາຍໄດ້ ວັນທີເທົ່າໃດ ວັນທີ 15 ບໍ ເດືອນຕໍ່ໄປນີ້ກັນ ອັນນີ້ກໍ ໃຫ້ພວກເພິ່ນຖະແຫຼງການເອງ. ລຸງອາດກໍຍັງບໍ່ໄດ້ຮູ້ລາຍລະອຽດວ່າຢູ່ບ່ອນໃດ. ອັນນີ້ກໍຂ່າວ ຂ່າວໆໄດ້ຍິນວ່າເພິ່ນຊິຈັດງານຫາລາຍໄດ້ເນາະ. ໂອ້ ມື້ອື່ນອອກບໍ່ໄດ້ ມື້ອື່ນອອກບໍ່ໄດ້ ເພາະຂ້ານ້ອຍມີວຽກ. ເອີ ມີປະຊຸມ. ໂອເຄ ໂດຍ ແລ້ວກໍອອກວັນພຸດ. ອອກວັນພຸດ. ແຕ່ຄືຄືນນີ້ກໍໄດ້ເລີ່ມເວລາແລ້ວເນາະ. ໂດຍ ພວກເຮົາໂອ້ລົມກັນນີ້ ສົມມາພາຄວນ ຍາດຕິພີ່ນ້ອງ ບາງຄົນກໍອາດຈະເຂົ້າໃຈ ບາງຄົນກໍອາດບໍ່ເຂົ້າໃຈ FC ໃໝ່ກໍອາດບໍ່ເຂົ້າໃຈ ເວົ້າເລື່ອງອີ່ສັງວ່າຊັ້ນ ເວົ້າສັບໄປສັບມາ ມັນກໍຄືວ່າແລ້ວ ເຮົາກໍບໍ່ເວົ້າລາຍລະອຽດ ເພາະວ່າລາຍລະອຽດເຮົາເວົ້າມາໄດ້ 3 ປີແລ້ວ. ອັນນີ້ເຮົາເວົ້າສະຫຼຸບວ່າ ມື້ວັນລໍຄອຍຂອງວັດລາວພຸດທະວົງ ມັນຊິເສຍຫຼືຊິໄດ້ ໃຫ້ຍາດຕິພີ່ນ້ອງ FC ຊາວລາວຊາວພຸດ ບໍ່ວ່າໃນພາຍໃນສະຫະລັດອາເມລິກາ ຫຼືທົ່ວໂລກ ໃຫ້ຮູ້ຊື່ໆ. ອັນນີ້ກໍຂໍຂອບອົກຂອບໃຈໝົດທຸກຄົນ ແລະ ຂອບໃຈພິເສດສຸດກໍຂອບໃຈຜູ້ອາວຸໂສຄືທ່ານທອງຈັນເນາະ ເພິ່ນເຂົ້າມາຮ່ວມ ແລ້ວກໍໂຄສົກເຮົາເພິ່ນກໍຍອມມາມື້ນີ້ ເພາະວ່າເພິ່ນກໍບໍ່ສະບົງສະບາຍ ແລ້ວກໍທ່ານຈີແມນ ຂ້າພະເຈົ້າເອງກໍຂໍຂອບອົກຂອບໃຈມາຍັງຍາດຕິພີ່ນ້ອງຊາວລາວຊາວພຸດ FC ໝົດທຸກຄົນ ທີ່ໄດ້ຫາຍໜ້າຫາຍຕາໄປ 2-3 ທິດ ພວກເຮົາກໍໄດ້ ກໍມີວຽກພາລະໜ້າທີ່. ອັນນີ້ກໍດີມົກດີໃຈທີ່ວ່າ FC ເຂົ້າມາກົດໄລກົດແຊເນາະ. ອັນນີ້ກໍຂໍຂອບອົກຂອບໃຈໝົດທຸກຄົນທີ່ສະຫຼະໂອກາດ. ທ້າຍສຸດນີ້ ຂ້າພະເຈົ້າກໍບໍ່ມີສິ່ງໃດຈະຕອບບຸນແທນຄຸນ FC ແລະ ຍາດຕິພີ່ນ້ອງຊາວລາວຊາວພຸດ ນອກຈາກວິງວອນເອົາຂໍຄຸນພະພຸດ ພະທຳ ພະສົງ ຄຸນບິດາມານດາ ຄຸນຄູບາອາຈານ ເທບເທວາ ຈົ່ງມາປົກປັກຮັກສາຍາດຕິພີ່ນ້ອງໝົດທຸກຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍເຄາະຫາຍເຂັນ ຫາຍພະຍາດໂລຄາ ເຄາະຢ່າໄດ້ມາຜ່ານ ມານຢ່າມາຕ້ອງ ອຸປະສັກຂັດຂ້ອງຢ່າໄດ້ມີ ຂໍໃຫ້ຍາດຕິພີ່ນ້ອງຄົນລາວຮັກແພງກັນ ທີ່ຢູ່ໃນສະຫະລັດອາເມລິກາ ຫຼືບໍ່ແມ່ນສະຫະລັດອາເມລິກາ ກໍໃຫ້ຮັກໃຫ້ແພງກັນ ແລະກໍຄົນທົ່ວໂລກກໍມີແຕ່ຄວາມສຸກຄວາມຈະເລີນ ຫາຍຈາກພະຍາດໂຄວິດໝົດທຸກຄົນ. ຂໍຂອບອົກຂອບໃຈ FC ແລະຍາດຕິພີ່ນ້ອງເຂົ້າມາມື້ນີ້ ຂໍຂອບໃຈຫຼາຍ. ຂອບໃຈ ຂອບໃຈຍາລຸງກໍເຊັ່ນກັນ ຂໍໃຫ້ຢູ່ດີມີແຮງເດີ ແລ້ວກໍຂອບໃຈອ້າຍຈີແມນ ແລ້ວກໍຂອບໃຈຍາລຸງທອງຈັນ ແລ້ວກໍຍາລຸງຫວາດທີ່ເຂົ້າມາລາຍການນຳ ແລ້ວກໍຂອບອົກຂອບໃຈ FC ໄປບໍ່ໄດ້ວ່າບໍ່ຂອບໃຈ FC ເນາະ ຢູ່ໄດ້ນຳ FC ທຸກມື້ນີ້. Good night ເດີ good night. ສົ່ງມາໃຫ້ເບິ່ງແດ່ເດີ ຄຣິສໂຕ.